າເດີ ຂອງຂ້ອຍເດີ. ກົດນຳແດ່. ເຈົ້າ ສະບາຍດີເນາະ. ກ່ອນອື່ນຂ້າພະເຈົ້າຂໍແນະນຳຊື່ກ່ອນເນາະ. ຂ້າພະເຈົ້າຊື່ ເພັດສະຫວຽງ ຈະເລີນພັນເນາະ ໃນນາມຄະນະຂອງບໍລິສັດເນາະ. ຄັນວ່າໃນນາມຂອງບໍລິສັດເຮົາ ຄືຄະນະຂອງການເຄື່ອນໄຫວເນາະ ໃນລະບົບ 3SP Academy ແລ້ວກະລະບົບ P125 ເນາະ. ກະຮັບດຳເນີນລາຍການຕາມປົກກະຕິເນາະ. ດຳເນີນລາຍການຂອງເຮົາຄື PG ລາວ ກໍຄື ພລັສສະກູລາວເນາະ. ໂຊກັນເໝືອນເດີມທຸກທ່ານເນາະ ທຸກອາທິດວ່າຊະເນາະ ທຸກອາທິດເຮົາຊິມາໂອ້ລົມກັນເນາະ ເລື່ອງທຸລະກິດເນາະ ທຸລະກິດເບື້ອງໃນເບື້ອງນອກຈັ່ງໃດເນາະ ທີ່ໄປທີ່ມາ ນະໂຍບາຍການຂັບເຄື່ອນຕ່າງໆເນາະ ແຕ່ລະອາທິດມັນຊິມີຫົວຂໍ້ທີ່ແຕກຕ່າງກັນໄປເນາະ. ແລ້ວມື້ນີ້ເຮົາກໍຊິມາລົມກັນກັບຫຼາຍໆທ່ານວ່າຊະ ທີ່ວ່າຖືກເຊີນມາມື້ນີ້ເນາະ. ກໍເພິ່ນກໍຊິໄດ້ມາທັກທາຍສະບາຍດີກັນວ່າເປັນຈັ່ງໃດແນວໃດເນາະ. ໃຫ້ທາງອາຈານເພິ່ນທັກທາຍສະບາຍດີທາງຊ່ອງຂອງເຮົາເນາະ. ສະບາຍດີເນາະ ຂ້າພະເຈົ້າຊື່ ວາສະໜາ ໂພທິລາດ ມາຈາກເມືອງຊະນະສົມບູນ. ຂ້າພະເຈົ້າຢູ່ໃນທີມເພັດຈະເລີນຊັບ ແລະ ເປັນຜູ້ບໍລິຫານຂອງທີມເພັດຈະເລີນຊັບ ກຳມະການຂອງເພັດຈະເລີນຊັບເນາະ. ຕໍ່ໄປອາຈານເນາະ. ສະບາຍດີ ຂ້າພະເຈົ້າຊື່ ແຕນ ແກ້ວອອນຕາເນາະ ມາຈາກບ້ານເຊັດໂຄດ ເມືອງປາກຊ່ອງ ແຂວງຈຳປາສັກເຮົານີ້ແຫຼະເນາະ. ຂ້າພະເຈົ້າເປັນເຈົ້າຂອງທີມເພັດກ້າວໄກເນາະ. ສະບາຍດີເນາະ ຂ້າພະເຈົ້າຊື່ ທອງມາ ນຸດສະໄຊເນາະ ເປັນອະນຸກຳມະການ ຫຼືວ່າເລຂາຂອງທ່ານເພິ່ນເນາະ. ຂ້າພະເຈົ້າເປັນເຈົ້າຂອງທີມຂອງໂຊກໄຊທະວີຊັບເນາະ. ເຈົ້າ ສະບາຍດີ ຂ້າພະເຈົ້າຊື່ ສັນຕິ ພາພອນ ເປັນທີ່ປຶກສາຝ່າຍການຕະຫຼາດຂອງບໍລິສັດພັດໂກລາວ ແລ້ວກໍເປັນວິຊາການຫຼັກຂອງບໍລິສັດເລີຍ. ເນາະ ກໍຖືວ່າມື້ນີ້ກໍເປັນໂອກາດດີເນາະທ່ານເນາະ ທີ່ວ່າເຮົາກໍໄດ້ກຽດເນາະ ທີ່ໄດ້ເຊີນທັງສີ່ທ່ານເພິ່ນເນາະ ມາມື້ນີ້ ມາກໍຍັງມາໂອ້ລົມກັນເນາະ ດ້ານທຸລະກິດຂອງພລັສສະກູລາວເຮົາ ມັນເປັນແນວໃດ ນະໂຍບາຍຈັ່ງໃດເນາະ ທີ່ໄປທີ່ມາ ແລ້ວກະຈຸດດີຈຸດເສຍແນວໃດ ມື້ນີ້ເຮົາກໍຊິມາລົມກັນ ໂຊເດກັນຕາມປົກກະຕິທຸກທ່ານເນາະ. ບໍ່ຕ້ອງຊີຣຽສເນາະ ຜູ້ເບິ່ງກໍບໍ່ຕ້ອງຊີຣຽສເນາະ. ທຸກໆວັນອາທິດ ທຸກໆວັນອາທິດເນາະ. ທີ່ຈິງເສົາອາທິດມື້ວານນີ້ເຮົາກໍຮັບເຊີນທັງຫ້າທ່ານເພິ່ນເດ້ມາເນາະ. ອໍ ທີ່ວ່າເຂົາມື້ວານທີ່ວ່າມີຍອດຂາຍ 15 ໂຕ 30 ໂຕ. ກ່ຽວກັບນີ້ແຫຼະ ເອີ້ນວ່າຕົວການກະຈາຍຕະຫຼາດຕ່າງໆເນາະ. ມື້ວານເພິ່ນກໍໄດ້ຖືກຮັບເຊີນມາ ກໍເພິ່ນກໍໄດ້ມາອະທິບາຍສູ່ຟັງວ່າຈຸດຂາຍຕ່າງໆທີ່ພື້ນທີ່ເປັນແນວໃດເນາະ. ເພິ່ນກໍໄດ້ໃຫ້ ເອີ້ນວ່າສື່ທິດແນວທາງວ່າຊະ ເພື່ອຜູ້ເຂົ້າມາຟັງເນາະ ຫຼືວ່າມາເບິ່ງໃນຊ່ອງເຮົາ ອາດຊິເຫັນມີແນວທາງ ອາດຊິເປັນໄປໄດ້ໃນດ້ານທຸລະກິດນີ້ເນາະ. ເພາະວ່າສຳລັບຄົນໃໝ່ທີ່ຕິດຕາມເບິ່ງວ່າເຄີຍໃຊ້ປຸ໋ຍແລ້ວເນາະ. ຖືກແລ້ວ ຖືກແລ້ວ. ຄິດຢາກຂາຍປຸ໋ຍ ຢາກຂາຍຢ່າງນີ້ ກໍສາມາດປຶກສາເພິ່ນໄດ້. ແມ່ນ ເອີ້ນວ່າໄປປະຍຸກໃຊ້ໃນສິ່ງຕົວເອງຖະໜັດ ຫຼືຕົວເອງເປັນວ່າຊະ. ສຳລັບມື້ນີ້ກໍໂອກາດດີເນາະທຸກທ່ານເນາະ ໂອກາດດີ. ຜູ້ໃດເຂົ້າມາກໍຖືວ່າເປັນລາຍການທີ່ສຳຄັນກໍວ່າແມ່ນເດ້ເນາະ. ຊິເປັນສະມາຊິກ ຖືວ່າເຂົ້າມາອາດຈະເຫັນວ່າອາດຈະເປັນຫົວໜ້າທີມຂອງທຸກທ່ານກໍມີເນາະ ຫຼືວ່າເປັນຜູ້ຈະມາໃໝ່ກໍບໍ່ໄດ້ ບາງເທື່ອອາດຈະມີໂອກາດເຂົ້າມາເຫັນແລ້ວ ຫ້ວຍ ເປັນຕາເດີນຕາມເດ້ ວ່າຊັ້ນກໍມີເດ້ເນາະ. ແຕ່ມື້ນີ້ເຮົາກໍຊິມາລົມກັນເລື່ອງນະໂຍບາຍຂອງບໍລິສັດເນາະ ຂອງ PG ເຮົາເປັນແນວໃດເນາະ ແລ້ວກໍເລື່ອງການແກ້ໄຂເນາະ ຄັນວ່າແລ້ວແກ້ໄຂເລື່ອງຈຸດ ເອີ້ນວ່າຈຸດບົກຜ່ອງຕ່າງໆຂອງບໍລິສັດອື່ນໆວ່າຊະ. ແຕ່ວ່າເຮົາກໍບໍ່ຮູ້ວ່າບໍລິສັດດຽວ ແຕ່ວ່າເອີ້ນວ່າຈຸດເສຍ ແລ້ວເຮົາເອົາຈຸດບວກໄປປະສານປະສົມກັນໃຫ້ມັນເປັນຈຸດດີນີ້ ເປັນຈຸດແຂງ. ນະໂຍບາຍແຕ່ລະບໍລິສັດມັນບໍ່ຄືກັນ ມັນບໍ່ຄືກັນເນາະ. ແມ່ນ ແຕ່ທີ່ຈິງເຂົາກໍຊິດີເບິດ ແຕ່ວ່າຜູ້ໄປນຳໃຊ້ມັນອາດຊິເປັນບິດບຽນກໍມີ. ແມ່ນ ບິດບຽນກໍມີ. ນະໂຍບາຍບໍລິສັດເຂົາກໍຄິດວ່າອອກມາດີຢູ່ ແຕ່ວ່າບາງເທື່ອນີ້ຄົນທີ່ເອົາໃຫ້ຕາມນະໂຍບາຍມັນໄປຕໍ່ບໍ່ໄດ້. ນັ້ນແຫຼະ. ມັນກໍຄືຍາກສຳລັບບາງຄົນ. ສ່ວນໃຫຍ່ຄັນ ແລ້ວເປັນຫຍັງຈັ່ງວ່າບໍລິສັດຈຶ່ງບໍ່ມີການຮຽນຮູ້ເນາະ? ມີການຮຽນຮູ້ ເພາະວ່າຄັນຮຽນຮູ້ກໍສະແດງວ່າເຮົາຮູ້ຈັກທິດທາງແນວທາງໄປ. ເອີ້ນວ່າຊ່ອງທາງຫັ້ນແຫຼະເນາະ ແບບດຽວເຮົາຊິເມືອນາຫັ້ນແຫຼະເນາະ ຮູ້ຈັກຢູ່ວ່ານາຢູ່ຫັ້ນ ແຕ່ວ່າຈັກບໍ່ທາງ ບາງເທື່ອນ້ຳ ເອີ້ນວ່າ ນ້ຳຖ້ວມ ນ້ຳຖ້ວມກໍມີເນາະ ຂົວບໍ່ມີກໍມີ ແຕ່ວ່າຜູ້ທີ່ເຂົາເຄີຍໄປເຄີຍມາ ເຂົາຈະຮູ້ຈັກວ່າທາງເວັ້ນຢູ່ໃສ. ນີ້ນະ ຮູ້ຈັກວ່າທາງເວັ້ນຢູ່ໃສຈັ່ງໃດນີ້. ສະນັ້ນຈະວ່າເຮົາມີລະບົບໂຮງຮຽນໂຕນີ້ເຂົ້າມາເນາະ. ມື້ນີ້ຫຼັກໆກໍແມ່ນສຳພາດທາງເຮົາ. ແມ່ນ ນະໂຍບາຍບໍລິສັດເດີນແບບໃດຈັ່ງໃດເນາະ. ມື້ນີ້ຈະວ່າເຮົາກໍມີໂອກາດດີເນາະ ເຊີນທັງສີ່ທ່ານເພິ່ນນີ້ແຫຼະເນາະ ສີ່ທ່ານນີ້ເຂົ້າມາປຶກສາຫາລືກັນ ຫຼືວ່າ ອດຖອນບົດຮຽນນຳກັນວ່າຊະເນາະ ໃນທິດທາງແນວທາງຂອງບໍລິສັດເນາະ. ສະນັ້ນກໍຊິຄ່ອຍສອບຖາມທາງອາຈານວາສະໜາເພິ່ນເນາະ ວ່າເພິ່ນເຂົ້າມາໃນພລັສໂກລາວເນາະ ເປັນຈັ່ງໃດທີ່ໄປທີ່ມາ. ຂໍໃຫ້ເກີ່ນເລື່ອງນີ້ກ່ອນວ່າມາຈັ່ງໃດ ຢູ່ຈັ່ງໃດເນາະ ເບື້ອງຕົ້ນເນາະ ແລ້ວກໍມາເຫັນນະໂຍບາຍຈັ່ງໃດຈັ່ງຊີ້ເນາະ ທີ່ໄປທີ່ມາເນາະ. ອັນນີ້ກໍຂ້າພະເຈົ້າເນາະ ກ່ອນຊິໄດ້ມາຢູ່ຈຸດນີ້ໄດ້ເນາະ ກໍມາສຶກສາຮຽນຮູ້ ເອົາຕົວເອງມາປັກຫຼັກກ່ອນ. ກໍຕ້ອງ ກ່ອນຊິໄດ້ມາເປັນກຳມະການນຳເພິ່ນເນາະ ເຈົ້າຂອງກໍເອົາເຈົ້າຂອງເອງນີ້ແຫຼະມາຮຽນກ່ອນ ໂດຍທີ່ວ່າເຮົາບໍ່ເປັນຫຍັງ ເຮົາຕ້ອງມາສຶກສາກ່ອນ ເຮົາຈັ່ງໄດ້ຊວນຄົນອື່ນມານຳ ເພາະວ່າເຄີຍເຮັດຢູ່ ແຕ່ເຮົາບໍ່ເຄີຍສຳເລັດ ຍ້ອນວ່າຄວາມຮູ້ເຮົາບໍ່ມີ. ເພາະສະນັ້ນເຮົາຕ້ອງເອົາໂຕເຮົາມາຮຽນຕາມຂັ້ນຕອນ ກໍເລີຍມາຢູ່ຈຸດນີ້ໄດ້ ກໍຍັງຊິພະຍາຍາມຮຽນໄປຕໍ່ໆອີກ. ໝາຍວ່າເຮົາຕ້ອງມາເຫັນກ່ອນ ມາເຫັນກ່ອນ ສຳຜັດກ່ອນ ມັນຈຶ່ງສາມາດ ເພາະມັນຈັ່ງເດີນໄດ້ ແລ້ວເຮົາຈັ່ງເອົາພາຄົນນຳຫຼັງທີ່ມານຳເຮົາ ຢາກເດີນ ເຮົາຕ້ອງພາເຂົາມາສຶກສາຮຽນຮູ້ກ່ອນ. ຖືກຫຼັກຕາມວິທີການເນາະ ໂດຍ ໃນການຂັບເຄື່ອນ. ລັກສະນະແບບເມື່ອກ່ອນນີ້ຄືຍັງທັງມີວາສະໜາເນາະ ກໍເຄີຍເຮັດກ່ຽວກັບບໍລິສັດມາກ່ອນເນາະ. ເຄີຍເຮັດ ແຕ່ບໍ່ເຄີຍສຳເລັດ. ບໍ່ເຄີຍສຳເລັດ ກໍມີແບບວ່າ ຄືວ່ານະໂຍບາຍແຕ່ລະບໍລິສັດມັນບໍ່ຄືກັນ ມັນບໍ່ຄືກັນ ໃນການເດີນງານຕ່າງໆ. ຖາມວ່າຫຍຸ້ງຍາກບໍ່? ຫຍຸ້ງຍາກ ເພາະວ່າເຮົາມັນບໍ່ມີໂຮງຮຽນສອນເຮົາທີ່ວ່າເພິ່ນສ້າງເປັນໂຮງຮຽນ ມີອັນນີ້ເຂົາມີແຕ່ສອນເຮົາວ່າ ເຮັດຈັ່ງຊີ້ເດີ ມີແຕ່ລວຍຢ່າງດຽວ ແລ້ວເຮົາຄົນທີ່ບໍ່ມີ ຄົນຮາກຫຍ້າ ມັນບໍ່ມີໂຮງຮຽນສອນເຮົາ ເຮົາເລີຍໄປບໍ່ໄດ້. ຕົ້ນທຶນເນາະ ຕົ້ນທຶນເຮົາບໍ່ມີ ອາດຊິເປັນຕົ້ນທຶນຂອງຊີວິດເຮົາ ຕົ້ນທຶນຂອງຊີວິດເຮົາມັນບໍ່ມີ. ເຮົາອາດຊິບໍ່ ເມື່ອກ່ອນທີ່ມີວ່າມາເຮັດກ່ຽວກັບບໍລິສັດຂາຍຕົງເນາະ. ແມ່ນ ຂາຍຕົງ ຈະມີການໄປທ່ອງທ່ຽວຫຍັງຢູ່ບໍ່? ໂອ້ຍ ແມ່ວາດນີ້ພູມໃຈທີ່ສຸດ ແຕ່ວ່າແມ່ວາດໄດ້ທ່ອງທ່ຽວແຕ່ລະບ່ອນ ແມ່ວາດຈະບໍ່ໄດ້ຈົກເງິນ ແມ່ວາດມາຮຽນຕາມລະບົບ ແລະແມ່ວາດ ຄົນທີ່ແມ່ວາດບໍ່ມີເງິນເນາະ ວ່າແຈ້ງໆ ຊະວ່າແມ່ວາດບໍ່ມີເງິນ ແມ່ວາດຈະໄປຊວນຄົນທີ່ມີເງິນມາຮຽນ ມາຮຽນແລ້ວເຂົາຊື້ ເຂົາຊື້ໂດຍທີ່ວ່າເຂົາບໍ່ຮຽນໃນລະບົບ ເຂົາຊື້ໄປໃຊ້ ໄປກິນ ແລະແມ່ວາດຈະເກັບຄະແນນແຕ້ມສະສົມ ແລະໄປທ່ຽວຫຼາຍປະເທດຢູ່ໃດ໋. ໝາຍເຖິງອັນບໍລິສັດເຮົານີ້ບໍ່? ແມ່ນ ບໍລິສັດທີ່ວ່າຢູ່ທຸກມື້ນີ້ແຫຼະ. ແມ່ປະທັບໃຈໂຕນີ້ແຮງ ເພາະວ່າຄົນຮາກຫຍ້າເນາະ ຖ້າວ່າສົມມຸດວ່າແມ່ມີເງິນເນາະ ແມ່ກໍໄປຄົນດຽວບໍ່ໄດ້ ໄປທ່ຽວບໍ່ໄດ້ ຖ້າວ່າມີເງິນຊິໄປທ່ຽວຫັ້ນນະ ກໍໄປບໍ່ໄດ້. ອັນນີ້ໂດຍທີ່ແມ່ຄ້າກຳປັ້ນ ລະຄ້າດ້ວຍໃຈຂອງແມ່ເອງ ຄ້າໃຈ ແລະເອົາຊີວິດຈິດໃຈມາປັກຫຼັກທີ່ວ່າ ມາຮຽນຮູ້ຕາມຂັ້ນຕອນຕາມລະບົບ ແລ້ວແມ່ກໍພູມໃຈ. ລ່າສຸດນີ້ແມ່ໄດ້ໄປຫວຽດນາມ ໄປຫວຽດນາມ ເຄີຍຖາມວ່າເຄີຍໄປບໍ່? ເຄີຍໄປ ແຕ່ເອົາເງິນໄປ. ແຕ່ຕອນນີ້ແມ່ເອົາ ແບບວ່າ ບໍ່ໄດ້ຈ່າຍເລີຍ ບໍ່ໄດ້ຈ່າຍຈັກບາດເລີຍ. ແມ່ກໍພູມໃຈສຸດ. ຖືວ່າມັນມີສະແຕມສະສົມ ມັນມີສະແຕມສະສົມ. ໂອ້ ຖືວ່າ ມີສະແຕມສະສົມຂອງເພິ່ນ ເທື່ອລະແຕ້ມ ແມ່ເກັບສະສົມມາໄດ້ຄົບ ແມ່ກໍໄປ. ໄດ້ທັງສະແຕມ ລັກສະນະແບບປັດຈຸບັນເຮັດກັບບໍລິສັດພັດໂກເຮົາເນາະ. ແມ່ນ. ແລ້ວເມື່ອກ່ອນເຮັດກັບບໍລິສັດອື່ນໄດ້ໄປທ່ຽວແບບນີ້ບໍ່? ໄປ ແຕ່ຈ້າງໄປ ແຕ່ລົງທຶນຫຼາຍ ໄດ້ເສຍເງິນໄປ. ເອົາງ່າຍ ຈ່າຍ ຄ່າຈ່າຍ ຈ່າຍໜັກວ່າຊະ. ແມ່ນ ແມ່ຈ່າຍໜັກຈັ່ງໄດ້ໄປ. ບໍ່ມີແບບວ່າເອົາແຕ້ມໄປແບບ ການຊັກຊວນນີ້ງ່າຍບໍ່? ຊັກຊວນ ແຕ່ກ່ອນ ຊັກຊວນແຕ່ກ່ອນກະ ຖາມວ່າງ່າຍບໍ່? ຍາກ ຍາກ ເພາະວ່າຄືແມ່ເວົ້າແຫຼະ ແມ່ເປັນຄົນຕົ້ນທຶນໜ້ອຍ ແລ້ວຄົນຊິເຊື່ອແມ່ກໍຍາກ ຄືຈັ່ງຊີ້ເນາະ ໂດຍທີ່ວ່າເຂົາເຊື່ອແມ່ ເຂົາມານຳແມ່ເນາະ ຈັ່ງວ່າແມ່ໄດ້ຕັ້ງຊື່ເພັດຈະເລີນຊັບ. ແມ່ເຮັດດ້ວຍໃຈ ແມ່ໄປຊວນໃຜ ແມ່ໃຫ້ເຂົາ ເຂົາເຮັດມາຈັ່ງໃດແມ່ໃຫ້ເຂົາໄປເລີຍ ແມ່ບໍ່ໄດ້ຢາກໄດ້ຂອງເຂົາວ່າຊັ້ນຊະ ແມ່ກໍເອົາແຕ່ສ່ວນແມ່ ແມ່ກໍຊວນເຂົາມາຮຽນເນາະ ຄັນຜູ້ໃດເຂົ້າມາ ເຂົາເຮັດຕາມໄດ້ກໍມອບໃຫ້ເຂົາເລີຍ. ຄັນຜູ້ໃດແມ່ເຂົາຊວນ ເຂົາວ່າເຂົາຊື້ຂາຍຊື່ໆ ເຂົາບໍ່ຢາກມາເຮັດ ແມ່ກໍຈະເກັບແຕ້ມນັ້ນໄປສະສົມໄປທ່ຽວ. ອໍ ຖືວ່າມັນມີຕົວສະສົມວ່າຊະ. ແມ່ນ. ສະສົມແຕ້ມ ມັນຊິເປັນຄືເວົ້າເນາະ ມັນຊິມີໃບສະແຕມເນາະ ອາດຊິເປັນ ແມ່ນ ໃບສະແຕມ EP ບໍ່ ຕ່າງໆ ຊຸມນີ້ເປັນການສະສົມເນາະ. CV SV ຖືວ່າມັນເປັນລະບົບ ເປັນລະບົບ ມີຫຼາຍຢ່າງເນາະ. ແມ່ນ ອັນນີ້ກໍເຂົ້າໆມາແລ້ວ ເກັບໄປສິງກະໂປ. ໂອ້ ຕຽມແລ້ວເນາະ ກາຍຄື ກາຍຄາດໄດ້ໃດ ຊິໄປສິງກະໂປແລ້ວໃດ. ໂອ້ ຖືວ່ານະໂຍບາຍຂອງບໍລິສັດນີ້ຖືວ່າສູງ. ນະໂຍບາຍບໍລິສັດ ແມ່ມີແຕ່ເກັບແຕ້ມໄປຢ່າງດຽວ. ເອົາງ່າຍ ແຕ່ກ່ອນເນາະ ແຕ່ກ່ອນຢູ່ບໍລິສັດອື່ນກັບປັດຈຸບັນນີ້ ໂຕນີ້ຈັກເປີເຊັນເອົາໃຫ້? ໃນໃຈແມ່ແມ່ນ 100. 100 ເປີເຊັນ. ເອົາຕົວກ່ອນ 100 ເປີເຊັນ. ຕົວກ່ອນ 50 50 ຍັງບໍ່ລອດ. ປະມານ 50 50 ຍັງບໍ່ລອດ. ປະມານ 30 ເນາະ. ແມ່ນ. 30 ຊະ 30 ເນາະ. ແມ່ນ. ໃນການທີ່ວ່າຄວາມງ່າຍຄວາມຍາກວ່າ ຄວາມຍາກ ຄວາມງ່າຍມັນແຕກຕ່າງກັນ. ແຕ່ປັດຈຸບັນນີ້ມາ ໜຶ່ງມາເຈີເລື່ອງສິນຄ້າທີ່ດີເນາະ ຕອບໂຈດເນາະ ກໍຄືເລື່ອງສຸຂະພາບເຮົາ ເຮັດໃຫ້ເຮົາເປັນສາວອີກຄັ້ງເນາະ ຄຳວ່າແລ້ວເນາະ. ເປັນສາວອີກຄັ້ງ ແລ້ວກໍນີ້ພູມໃຈເນາະ ພູມໃຈໃນຕົວເອງວ່າ ເຮົາບໍ່ມີທຶນນີ້ນະ ເຮົາເປັນຫຍັງຈຶ່ງໄດ້ເງິນທຸກວັນທີ 10 ແລ້ວກໍ ໄດ້ສ່ວນເກີນມັນມາ ໄດ້ຍ້ອນຫຍັງ? ແມ່ຄິດວ່າ ໂອ້ ໄດ້ຍ້ອນແມ່ຕັ້ງໃຈຮຽນບໍ ແລ້ວກະໄດ້ຍ້ອນໂທລະສັບ. ແມ່ບໍ່ໄດ້ລົງໄປຫາເຂົາ ແຕ່ເຂົາເຫັນໃນແມ່ໃນເຟສໃນລາຍເນາະ. ແມ່ນີ້ລົງບໍ່ເປັນເຟສລາຍ ແຕ່ແມ່ມັກແຄປເອົາທີ່ວ່າອາຈານເພິ່ນເອົາເຂົ້າໃນກຸ່ມທີ່ວ່າ ກຸ່ມຂອງ ຕັ້ງຊື່ຍັງບໍ່ເປັນເນາະ. ອັນເວົ້າຍັງບໍ່ເປັນວ່າຕັ້ງຊື່ອີ່ຫຍັງໃນກຸ່ມຂອງບໍລິສັດຫັ້ນນະ ແມ່ຈະແຄປເອົາ ແລ້ວກໍໄປລົງ ແລ້ວໄປໂພສ. ໂອ້ ບັດນີ້ຄົນກໍຕາມ ໂທມາຕາມນັ້ນເລີຍ ຊື້ ເຂົາກໍຖາມວ່າດີຈັ່ງໃດ ເຂົາເຫັນໂຕນີ້ ຄວາມເຊື່ອເຂົາກໍມີ ຄວາມເຊື່ອເຂົາມີຂຶ້ນ ມີລະດັບໜຶ່ງ ເນາະ. ມື້ນີ້ກໍ 5 ຕັນເດ້ອາຈານ. ໂອ້ ເຫັນບໍ່? ບໍ່ໄດ້ ມື້ນີ້ເດ້ນີ້ ແມ່ບໍ່ໄດ້ໄປ ແມ່ຍັງຮຽນ ແມ່ຍັງນັ່ງຮຽນຢູ່ເດ້ ມານັ່ງຮຽນເດ້ນີ້ ຈ່າຍໂບນັດໄປແລ້ວມື້ກີ້ນີ້ 3 ລ້ານປາຍ. ນີ້ຄື ພູມໃຈເດ້ ທີ່ວ່ານັ່ງຮຽນຢູ່ເດ້. ຄືຂໍ້ດີໃນລະບົບໂຮງຮຽນເນາະ ຄືຂໍ້ດີທີ່ວ່ານະໂຍບາຍຂອງບໍລິສັດມັນມີມາ ເພິ່ນຫາວ່າ ຢ່າຮັບໂທລະສັບເດີ ແນມເບິ່ງຜູ້ວິທະວານນີ້ແມ່ຮັບຢູ່ເດ້. ບໍ່ຮັບແມ່ກໍລອຍໄປຮັບເດ້. ລອຍໆໆໄປຮັບ ໂອກາດເນາະ ໂອກາດມັນມາເຖິງເດ້. ເຮົາພາດ ເຂົາໂທມາໃສ່ເດ້ ເຂົາວ່າສົ່ງ QR code ມາ ຊິໂອນເງິນໃຫ້ ເຫັນໄປທ່ຽວນີ້ຢາກໄປນຳ ຄົນທີ່ເຄີຍໄປນຳເຮົາ. ກໍເລີຍວ່າ ເອີ ມາໂລດ ມື້ນີ້ເພິ່ນປິດວັນທີ 30 ນະ. ປິດໂປ ທ້າຍເດືອນເນາະ ທ້າຍເດືອນ ນີ້ແຫຼະ. ບັດນີ້ຄົນທີ່ຢາກໄປນຳເຮົາ ເພາະວ່າ ກໍຕ້ອງເລັ່ງເດ້ຈ້ະ ການຕະຫຼອດຂອງບໍລິສັດ ການຕະຫຼອດຂອງບໍລິສັດ ມັນມີຢູ່ສາມລອບໃນການຈ່າຍເງິນເນາະ. ບໍລິສັດພາສໂກມີສາມຄັ້ງໃນການຈ່າຍເງິນ. ພູມໃຈເດ້ຈ້ະ. ຊັ້ນວ່າລອບສຸດທ້າຍຂອງເດືອນນີ້ກໍຕ່າງຄົນຕ່າງມີບັນຍາກາດວ່າຊະ ນຳທີມງານບໍ່ຕ່າງໆ ແມ່ນ ແລະທີ່ເຮົາເຫັນກັນຄືເຮົາລົງໄປເມືອງໜຶ່ງຫັ້ນແຫຼະ ຄືບັນຍາກາດເນາະ ບັນຍາກາດຕອນນັ້ນ ອີຫຍັງກັບອີຫຍັງເນາະ ມັນຈັກຜູ້ໜຶ່ງຊື້ ຜູ້ໜຶ່ງຊິເອົາອັນກາເຟ ຜູ້ໜຶ່ງຊິເອົາປຸຍ ຜູ້ໜຶ່ງຊິເອົາ ຈ່າຍເງິນມາສັບສົນກັນຢູ່ ມັນຍາກ ຈັກໄດ້ນະ ຢາກບໍ່ໄດ້ໂລດ ແຕ່ວ່າບັນຍາກາດມັນກໍຄຶກຄື້ນ ບັນຍາກາດ ເລື້ອຍໆ ເພາະວ່າມື້ອື່ນມັນກໍຖືກຕັດລອບ ເນາະ. ນີ້ຄືທາງອາຈານວາສະໜາເນາະ ເພິ່ນໄດ້ເລົ່າຄວາມຮູ້ສຶກວ່າຊະ ພາຍຫຼັງທີ່ເຮັດບໍລິສັດອື່ນໆຜ່ານມາ ແລ້ວກະມາບໍລິສັດນີ້ເນາະ ຄວາມແຕກຕ່າງກັນກໍຖືວ່າ ໂອ້ ຖືວ່າສູງແລ້ວວ່າ ຄວາມແຕກຕ່າງກັນເນາະ ບໍ່ແມ່ນວ່າໄຂ່ເປັດໄຂ່ໄກ່ເນາະ ມັນອາດຊິເປັນໄຂ່ຫ່ານ ໄຂ່ໄດໂນເສົາ ຄັນຊິເວົ້າເນາະ ຄວາມແຕກຕ່າງຖືວ່າສູງເນາະ ຄວາມແຕກຕ່າງ. ສະນັ້ນທາງອາຈານແຕນ ອາຈານແຕນເນາະ ອາຈານແຕນເພິ່ນກະຢາກໃຫ້ເພິ່ນມາເລົ່າສູ່ ພີ່ນ້ອງ ຫຼືວ່າສະມາຊິກບໍ ຫຼືວ່າຜູ້ນຳເຮົາອາດຈະຢູ່ພື້ນທີ່ຕ່າງໆໃນຕອນນີ້ເນາະ ເຂົ້າມາຮັບຊົມ ກະມາເລົ່າແຊປະສົບການນຳກັນເນາະ ວ່າທີ່ໄປທີ່ມາຂອງບໍລິສັດ ກ່ອນຈະມາຈຸດນີ້ຈັ່ງໃດຫັ້ນນະ ແລ້ວກະນະໂຍບາຍຕ່າງໆ. ກ່ອນຈະມາຢູ່ຈຸດນີ້ກະ ແຕ່ກ່ອນກະເຄີຍຜ່ານມາຫຼາຍບໍລິສັດແລ້ວເນາະ. ແລກໆກະຄິດວ່າຢາກໄປທ່ຽວ ກະບາງບໍລິສັດເພິ່ນກໍວ່າ ອັນນັ້ນ ເຂົ້າມາເຮັດວຽກນີ້ແລ້ວຊິລວຍ ແລ້ວຊິມີເງິນ ຈັ່ງຊີ້ນະ ຊິພາເຮັດ ຊິພາທຳ ແຕ່ວ່າເຮົາລົງທຶນໄປແລ້ວ ຕອນມາຢູ່ ເຂົ້າມາຊີວິດນີ້ ແສດງວ່າຍ້ອນທ່ຽວເດ້ນີ້ ເຮົາວ່າຊີວິດ ແມ່ນ ບໍ່ຮູ້ວ່າຊິມາເຮັດທຸລະກິດຈັ່ງໃດ ບໍ່ທັນຮູ້ວ່າຊິມາເຮັດທຸລະກິດ ຄິດວ່າມັກທ່ຽວຫັ້ນນະ ກະຊິວ່າມີທຶນຫຼາຍບໍ່ ທຶນກໍບໍ່ຫຼາຍ ກໍຈະວ່າເຮົາຢາກທ່ຽວ ເຮົາມັກທ່ຽວນີ້ ເຫັນນະໂຍບາຍ ເຫັນໃນເຟສໃນລາຍຫັ້ນນະ ກໍເລີຍບັດນີ້ມີຄົນໄປເວົ້າສູ່ຟັງ ກໍເລີຍສົນໃຈບັດນີ້. ທຳອິດກໍບໍ່ຄິດວ່າຊິໄດ້ໄປທ່ຽວດອກ ເພາະວ່າຜ່ານມາຫັ້ນເຄີຍລົງທຶນໄປນຳຫຼາຍບໍລິສັດແລ້ວ ແຕ່ວ່າຖ້າແຕ່ແນວນັ້ນແນວນີ້ ຖ້າຄະແນນຈັ່ງຊັ້ນຈັ່ງຊີ້ ຖ້າໝູ່ ຖ້າຫຼາຍຢ່າງຫຼາຍແນວ ຖ້າມັນຄົບຈັ່ງຊີ້ນະ ຈັ່ງຊິໄດ້ໄປ. ລອບທຳອິດທ່ຽວໃສ? ລອບທຳອິດບໍ ໄປກິນປູລູຢ້ຽວຢູ່ຈັນທະບູລີ. ໂອ້ ລອບທຳອິດບໍ່ນີ້? ແມ່ນ ເທື່ອທຳອິດ ລອບທຳອິດກະດີໃຈ ແລ້ວກະພູມໃຈ ແບບວ່າຕອນແລກໆກໍບໍ່ຄິດວ່າຊິໄດ້ເຂົ້າມາຢູ່ໃນຈຸດນີ້ວ່າຊັ້ນຊະ ກໍບໍ່ເຄີຍວ່າຊິໄດ້ຄິດວ່າຊິໄດ້ມາຮ່ຳມາຮຽນ ແຕ່ວ່າເຮົາຊິຮູ້ວ່າບໍລິສັດເຂົາດີບໍ່ ຫຼືບໍ່ດີ ແຕ່ວ່ານະໂຍບາຍຂອງບໍລິສັດມັນກໍດີເບິດຫັ້ນແຫຼະ ຫາກແຕ່ວ່າເຮົາບໍ່ໄດ້ເຂົ້າໄປໃສ່ໃຈ ໄປສຶກສາຮຽນຮູ້ ເຮົາ ເພາະວ່າເຮົາບໍ່ເຖິງ ເຮົາເຮັດບໍ່ໄດ້. ໜຶ່ງມາກະມີຫຼາຍຢ່າງແຫຼະເນາະ ບັດນີ້ເຮົາທຶນເຮົາກໍບໍ່ຫຼາຍ ບັດນີ້ໃນໃຈຫັ້ນຄົນມັກທ່ຽວ ຢາກທ່ຽວ ແລ້ວກໍມັກມ່ວນວ່າຊັ້ນຊະ ກໍເລີຍ ເຂົ້າທາງເລີຍ ເຂົ້າທາງ ເຂົ້າທາງເລີຍ ແລ້ວກໍບັດນີ້ ແລ້ວກໍເລີຍມາສອບຖາມເພິ່ນວ່າບໍ່ມີເງິນ ແຕ່ວ່າຢາກໄປທ່ຽວ ມັນຊິເຮັດຈັ່ງໃດຫັ້ນນະ ມັນກໍເລີຍເຂົ້າມາສຶກສາເບິ່ງ ໄດ້ຍິນເພິ່ນກໍບອກວ່າ ເຂົ້າໄປສຶກສາເບິ່ງກ່ອນ ເປັນຈັ່ງໃດຫັ້ນນະ ຊິໄດ້ທ່ຽວຈັ່ງໃດຫັ້ນນະ ກໍເລີຍຢາກສຶກສາເບິ່ງ ກໍເລີຍໄດ້ລອງເຂົ້າມາ ແລກໆກໍຂ້າພະເຈົ້າກໍພໍດີເກັບກາເຟແລ້ວຫັ້ນນະ ກໍເລີຍຖືກຊ່ວງ ມີເງິນແດ່ ເບິ່ງກໍລອງຊື້ປຸຍສອງຕົ້ນ ເພາະວ່າກາເຟກໍບໍ່ງາມເດ້ ກໍຢາກແກ້ໄຂບັນຫາກາເຟ ຜ່ານມາກໍໃສ່ປຸຍທົ່ວທີບທົ່ວແດນ ມາລຳມາລອຍເນາະ ມາລຳມາລອຍ. ສະແດງວ່າທີ່ຈິງເປົ້າໝາຍມີສອງຢ່າງເນາະ ເປົ້າໝາຍມີສອງຢ່າງ ໜຶ່ງໄປທ່ຽວ ສອງມາຢາກ ໜຶ່ງຢາກພັດທະນາ ຢາກແກ້ໄຂສວນ ສອງມາຢາກທ່ຽວ ຢາກທ່ຽວ. ສະແດງວ່າມາຢູ່ຈຸດນີ້ໄດ້ ມັນ ແຖມເລີຍ. ແມ່ນ. ແຖມ ກຳໄລຊີວິດລ້ວນໆ ຖືກກຳໄລຊີວິດລ້ວນໆ ກໍຄິດວ່າ ກໍເລີຍລອງເຂົ້າມາສຶກສາ ຫຼັງຈາກນັ້ນກໍລອງເຂົ້າມາສຶກສາເບິ່ງເນາະ. ກໍບໍ່ຄິດວ່າຊິໄດ້ມາຢູ່ແບບນີ້ດອກ. ບໍ່ຄິດວ່າຊິໄດ້ມາເປັນກຳມະການ ຊິໄດ້ໃສ່ສູດແບບນີ້ຫັ້ນນະ. ທີ່ຈິງເຫັນຄົນອື່ນໃສ່ ເຫັນຄົນອື່ນໃສ່ ຄືວ່າງາມແທ້ ຢາກໃສ່ຫັ້ນນະ. ເຮົາບໍ່ມີ ເວລາມາຈະມານັ່ງ ມາເຫັນນັ່ງແຍງໝູ່ ແມ່ນ ນັ່ງແຍງໝູ່ເດ້ ເຫັນໝູ່ໃສ່ຕະບິດກໍນັ່ງແຍງນະ ຢາກໃສ່. ແມ່ນເດ້ວ່າຄວາມຮູ້ສຶກເນາະ. ແມ່ນ ຄວາມຮູ້ສຶກຢາກໃສ່ນຳເພິ່ນເດ້. ແຕ່ວ່າກໍນະໂຍບາຍເພິ່ນຫັ້ນນະ ແຕ່ວ່າເຮົາກໍແບບວ່າໄດ້ມາຢູ່ໃນຈຸດນີ້ ໂອ້ຍ ດີໃຈ ແລ້ວກໍພູມໃຈ ແບບວ່າມີແຕ່ຄວາມມ່ວນຄວາມຊື່ນ ບໍ່ມີຄວາມເສົ້າໝອງ ແບບວ່າ ອາລົມມ່ວນຄົນເຮັດ ອາລົມດີຕະຫຼອດເດີວ່າ ແລ້ວກໍໄດ້ທ່ຽວຕະຫຼອດວ່າຊັ້ນຊະ. ຕອນເບື້ອງຕົ້ນທີ່ເຂົາມາຊວນວ່າໄປທ່ຽວເນາະ ເພື່ອມາເຮັດທຸລະກິດນີ້ ຈັກວັນເນາະ ທີ່ວ່າເຂົາມາທ່ຽວວ່າ ຢ້ານວ່າຄືຄວາມຮູ້ສຶກແບບຄືບໍລິສັດໜຶ່ງວ່າ ທ່ຽວເລີຍກໍລໍແລ້ວລໍອີກ ລໍແລ້ວຈົນເບິດປີບໍ່ໄດ້ໄປ. ອັນນີ້ເຂົາຊວນມາທີ່ໄດ້ໄປຈັກວັນເນາະ ໄດ້ໄປທ່ຽວເດີ? ໄດ້ໄປ. ຈັກວັນ ຈັກວັນ ຈັກວັນ? ຕອນທຳອິດກໍໄດ້ ພໍດີໄດ້ 4 ວັນ 4 ວັນ ວັນທີ 5 ພໍດີໄດ້ໄປທ່ຽວອຸບົນກ່ອນ. ເທື່ອທຳອິດເພິ່ນເຂົ້າໄປຊວນເນາະ ໄປນ້ຳຊຳກ່ອນ. ແມ່ນ ໄປນ້ຳຊຳ ໄປທ່ຽວອຸບົນແລ້ວ. ເທື່ອທີສອງກໍເລີຍມາຊື້ປຸ໋ຍສອງຕັນເນາະ ກໍເລີຍໄດ້ໄປທ່ຽວຢູ່ຈັນທະບູລີ. ເພາະວ່າຢາກເອົາປຸ໋ຍຫັ້ນມາໃສ່ສວນ ເພິ່ນວ່າ ຄັນວ່າຊັ້ນກໍລອງຊື້ປຸ໋ຍ ເພາະວ່າເພິ່ນຢາກໄປແກ້ບັນຫາໃຫ້ຫັ້ນນະ ເລື່ອງປຸ໋ຍ ເພາະວ່າສວນຫັ້ນມີແຕ່ກ້າງ ມີແຕ່ໃບຫັ້ນນະ ມັນບໍ່ງາມ ກໍເລີຍລອງຊື້ປຸ໋ຍມາໃສ່ສວນ ແລ້ວກໍໄດ້ໄປທ່ຽວ. ຫຼັງຈາກນັ້ນມາກໍແມ່ນຕິດຕາມບໍລິສັດເລີຍ ແລ້ວກໍແບບວ່າ ຖືວ່າ ສຸດຍອດແລ້ວນະ. ໄປແບບງ່າຍໆເນາະ ໄປແບບງ່າຍໆ ບໍ່ຕ້ອງລໍອີ່ຫຍັງ. ຄືຕອນແລກເນາະ ຕອນທຳອິດເນາະ ທີ່ວ່າທາງອາຈານໃຫ້ໄປນ້ຳຊຳເນາະ ນ້ຳຊຳ ນ້ຳຊຳ ໃນຕອນນັ້ນຄວາມຮູ້ສຶກເປັນຫຍັງ ທີ່ວ່າໄປເຫັນພລັສໂກທຳອິດ ຄືໄປເຫັນທຳອິດເດ້ນີ້ ພລັສໂກທຳອິດເນາະ ແຕ່ວ່າມື້ນັ້ນຫາໄປຮ່ວມແລ້ວ ໄດ້ໄປຟັງນະໂຍບາຍ ຄວາມຮູ້ສຶກເປັນຫຍັງ ຕອນທີ່ກັບບໍລິສັດອື່ນທີ່ເຄີຍເຫັນມາ ຄວາມຮູ້ສຶກຕອນ ມັນແຕກຕ່າງກັນຫຼາຍ ແບບວ່າທາງບໍລິສັດພລັສໂກເຮົາເນາະ ນຳພາເຮັດຫັ້ນເຮັດນີ້ ແບບວ່ານຳພາເຮົາ ກິດຈະກຳຫຼາຍ ກິດຈະກຳຫຼາຍ ມັນເລີຍເຮັດສ້າງຄວາມປະທັບໃຈ ສ້າງຄວາມປະທັບໃຈໃຫ້. ແມ່ນຢູ່ ເຮົາໄປສຶກສາ ແຕ່ວ່າເພິ່ນພາເຮົາຫຼິ້ນກິດຈະກຳຫຼາຍກວ່າ ເຮົາລະເພີດເພີນ. ແມ່ນ ໄດ້ຫຼິ້ນກິດຈະກຳຫຼາຍ ແລ້ວກໍໄດ້ພາທ່ຽວ ມັນບໍ່ແມ່ນວ່າຊິນັ່ງເປັນຊົ່ວໂມງກໍບໍ່ໄດ້ລຸກຈັ່ງຊີ້ນະ. ເຖິງໄດ້ທ່ຽວເລີຍ ອັນນີ້ເຮົາ ທ່ຽວໄດ້ຄວາມ ເຮົາໄດ້ຫຼິ້ນກິດຈະກຳຫຼາຍກວ່າ ຄວາມຮູ້ໃຫ້ເຮົາກໍຫຼາຍຢ່າງ. ຜ່ານມາໄປບໍລິສັດອື່ນເພິ່ນກໍວ່າ ກໍເຂົ້າໄປ ລວຍ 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 ລວຍຢູ່ ແຕ່ວ່າບໍ່ມີໃຜນຳພາເຮົາເຮັດ ແບບນີ້ຫັ້ນນະ. ບໍ່ໄດ້ສ້າງເຫດ ບໍ່ໄດ້ກະຕຸ້ນໄດ້ເນາະ ກະຕຸ້ນໄດ້ ບໍ່ໄດ້ນຳພາເຮົາເຮັດ ເຮົາກໍເລີຍບໍ່ຈັກຫັ້ນນະ. ອັນນີ້ຫັ້ນກຳລັງເຂົ້າມາສຶກສາ ແຕ່ວ່າທາງບໍລິສັດພາເຮົາເຮັດຫັ້ນ ສອນເຮົາເຮັດຫັ້ນເຮັດນີ້ຫັ້ນນະ ເຮົາກໍເປັນນະ. ພູມໃຈນຳໂຕນີ້ວ່າຊັ້ນຊະ ພູມໃຈແຮງວ່າຊັ້ນຊະ. ແລ້ວກໍຂ້າພະເຈົ້າກໍມັກແດ່ວ່າຊັ້ນ ມັກທາງດ້ານການຄ້າຂາຍ ນະ ຖືວ່າມີແວວທາງນີ້ວ່າ ມັກມີແວວທາງນີ້ວ່າຊັ້ນຊະ. ແຕ່ຢ່າງໜ້ອຍກໍເຮັດ ກໍໄປຄ້າຂາຍຕະຫຼາດທຳມະດານີ້ແຫຼະ. ແຕ່ວ່າໄດ້ເຂົ້າມາຈຸດນີ້ກໍຮູ້ສຶກວ່າມີແຕ່ຄວາມສຸກ ແບບວ່າສຸກກາຍສຸກໃຈວ່າຊັ້ນຊະ. ສ່ຳລະດັບ 60 ປາຍນີ້ ຈ້າງເຂົາຍັງບໍ່ຈ້າງ ແລ້ວກໍມີລາຍໄດ້ພ້ອມ ມີ ເດືອນ 500,000 ເຂົາຈ້າງແມ່ບໍ່ ຈ້າງໄປລ້າງຖ້ວຍໄດ້ ຄັນບໍ່ເອົາໂຕມາຮຽນ. ບໍ່ຈັກວ່າຊິໄດ້ເງິນ ບໍ່ຈັກວ່າຊິໄດ້ເງິນ ກໍບໍ່ເຄີຍໄດ້ເງິນເນາະ ເວົ້າຄວາມຊື່ຊະ ບໍ່ເຄີຍໄດ້ເງິນນຳບໍລິສັດວ່າຊັ້ນຊະ. ບໍ່ເຄີຍໄດ້ເງິນມາຈາກບໍລິສັດ. ແມ່ນ ບໍ່ເຄີຍໄດ້ເງິນມາຈາກບໍລິສັດມາກ່ອນ. ແຕ່ວ່າມາເຮັດກັບບໍລິສັດພລັສໂກລາວເຮົານີ້ ມັນຈະໄດ້ແບບງ່າຍໆເນາະ. ໄດ້ແບບງ່າຍ ໆ ມັນໄດ້ທຸກ ເມັດ ກໍເລີຍເຂົ້າມາທຳອິດ ຫຶ ໄດ້ໂບນັດທຳອິດ ຍັງງົງໆຢູ່ແມ່ນບໍ່? ງົງ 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 ວ່າໄດ້ມາຈາກຫຍັງແມ່ນບໍ່? ວ່າໄດ້ມາຈາກ ໄປທ່ຽວ ໄດ້ໄປທ່ຽວແລ້ວ ຍັງມາໄດ້ເງິນຄືນຫັ້ນນະ ກໍເລີຍຄິດວ່າ ຫຶ ເງິນໂຕນີ້ມາຈາກອີ່ສັງຫັ້ນນະ ຂອງທຳອິດກໍບໍ່ທັນຈັກອີ່ຫຍັງຫັ້ນນະ ກໍເລີຍ ຍັງວ່າແມ່ນບໍ່ເງິນເຮົາຢູ່ເດ້ເນາະ. ແມ່ນຢູ່ບໍ່ ເອີ້ນຊື່ ຂ້າພະເຈົ້ານີ້ ເອີ້ນຊື່ຖືກຢູ່ບໍ່ ຄິດວ່ານະ ເພິ່ນໃຫ້ໂບນັດນີ້ ເພິ່ນແຈກ ເພິ່ນເອີ້ນຊື່ຖືກຢູ່ບໍ່ ກໍໄດ້ຄິດນະ. ບັດນີ້ກໍ ແຕນ ແກ້ວອອນຕາ ໂອ້ຍ ຈະແມ່ນດີໃຈ ຫຶ ຊື່ເຮົາ ແຕ່ວ່ານີ້ຟ້າວແລ່ນອອກໄປຫາໂບນັດ ແລ້ວກໍດີໃຈນະ. ຕໍ່ມາກໍບໍ່ຄິດວ່າຊິໄດ້ ເພາະວ່າໄປລົງຢູ່ແພກໍບໍ່ຄິດວ່າຊິໄດ້ເງິນອີກຫັ້ນນະ. ເງິນນີ້ມັນໄດ້ມາຈາກໃສອີກຫັ້ນນະ? ຮອບສອງນີ້ເນາະ ຮອບສອງ ແລ້ວທີສອງ ໂອ້ ວ່າໄດ້ເງິນຮອດລ້ານປາຍ ມັນເງິນອີ່ສັງ ກໍເລີຍຄິດຫັ້ນນະ. ໄດ້ເງິນແບບງົງໆ ແມ່ນ ມັນງົງ ຮຽນນຳໄດ້ເງິນພ້ອມຫັ້ນນະ. ແມ່ນ ຮຽນນຳໄດ້ເງິນ ສະຫຼຸບງ່າຍວ່າ ໜຶ່ງ ເຮົາຕ້ອງການໃສ່ປຸ໋ຍເນາະ ແກ້ບັນຫາ ແກ້ບັນຫາ ເຮົາຊື້ປຸ໋ຍປຶບ ເຮົາໄດ້ໄປທ່ຽວໂລດໝົດ. ແມ່ນ ຊື້ປຸ໋ຍແລ້ວກໍໄດ້ໄປທ່ຽວ ໄປທ່ຽວມາປຶບ ບັດນີ້ເຮົາໄດ້ເງິນອີກ ຍັງມາໄດ້ເງິນອີກຫັ້ນນະ ກໍເລີຍວ່າ ເປັນກຳໄລລ້ວນໆເນາະ ກຳໄລລ້ວນໆ. ປົກກະຕິກໍຊື້ປຸ໋ຍໃສ່ຢູ່ເດ້ເນາະ. ແມ່ນ ປົກກະຕິເຮົາກໍຊື້ປຸ໋ຍ ແຕ່ວ່າເຮົາຊື້ແຕ່ປຸ໋ຍທາງຕາມຕະຫຼາດ ຕາມທ້ອງຕະຫຼາດ ແລ້ວກໍວິທີໃສ່ປຸ໋ຍກໍຍັງບໍ່ຮູ້ຈັກວ່າຊັ້ນຊະ. ຊື້ ຊື້ມົ້ວຊົ່ວວ່າ ໃສ່ປຸ໋ຍກໍໃສ່ໄປເລີຍ ເຮົາບໍ່ມີໃຜສອນ ບໍ່ມີໃຜບອກວ່າ ເຮົາຊື້ຕາມໃຈວ່າຊັ້ນ ຊື້ຕາມໃຈ ຢາກຊື້ ບາງເທື່ອກໍໃສ່ບໍ່ຖືກ ບັດນີ້ບັກກາເຟມັນກໍບໍ່ໝາກ ວ່າຊັ້ນ ໃສ່ບໍ່ຖືກຍາມ ບໍ່ຖືກລະດູເນາະ ແມ່ນ ແລ້ວກໍບໍ່ຖືກວິທີ ກໍເລີຍ ແຕ່ນັ້ນມາກໍເລີຍ ຕັ້ງແຕ່ໄດ້ເຂົ້າມາບໍລິສັດເນາະ ກໍໄດ້ຕິດຕາມບໍລິສັດມາຕະຫຼອດ ແລ້ວກໍມາເບິ່ງກາເຟໂຕເອງກໍງາມວ່າຊັ້ນຊະ ມັນຄວາມແຕກຕ່າງ ເນາະ ຄວາມແຕກຕ່າງ ແລ້ວຜົນຜະລິດມັນກໍໄດ້ຫຼາຍຂຶ້ນ ແບບວ່າເພີ່ມຜົນຜະລິດ ແຕ່ວ່າລົດຕົ້ນທຶນວ່າຊັ້ນຊະ ລາຍຈ່າຍເຮົາຫຼຸດລົງເນາະ ແມ່ນ ລາຍຈ່າຍຫຼຸດລົງ ແລ້ວບັດນີ້ເຮົາກໍຍັງມີກຳໄລອີກຫຼາຍຢ່າງ ກໍຊິພູມໃຈແຮງໂຕນີ້ຫັ້ນນະ ກໍເລີຍຄິດວ່າໄດ້ເຂົ້າມາຮຽນປະຈຳ ບັດນີ້ເປີດໃຈເນາະ ຫຼັງຈາກນັ້ນເປີດໃຈມາ ເຮົາມາຮຽນເນາະ ເປີດໃຈມາຮຽນນີ້ຖືວ່າດົນບໍ່ ມາເປີດໃຈມາຮຽນຈົນໄດ້ຂັ້ນຕອນເຖິງເປັນກຳມະການນີ້ ບໍ່ດົນ 10 ທິດ 10 ທິດນັ້ນນະ 10 ທິດ ແຕ່ເຮົາບໍ່ຕ້ອງຂາດ ມາສະເໝີ ມາໃນ 10 ທິດ ຄັນທິດໜຶ່ງມີ 2 ວັນເຮົາຮຽນ ແຕ່ 1 ເຖິງ 5 ເນາະ ສະແດງວ່າເດືອນໜຶ່ງກໍ 4 ທິດເນາະ ເອົາແລ້ວເນາະ ແມ່ນ ເດືອນໜຶ່ງກໍ 4 ທິດ ຖ້າມາ 10 ທິດກໍຖືວ່າ 2 ເດືອນເຄິ່ງ ແຕ່ວ່າໄປອຸບົນນີ້ກໍຍັງບໍ່ຮູ້ໄດ້ ກັບມາເພິ່ນວ່າ ໂອ້ ຜ່ານຄອດ S3 ຫຶ ງົງ ໂອ້ ຜ່ານ ແລ້ວ ຄອດຍັງເວົ້າບໍ່ຖືກ ແຕ່ວ່າເຮົາຕ້ອງເອົາໃຈໃສ່ວ່າ ເຮົາມາຮຽນ BTC BTC ກໍມີ S3 ມັນຄືຫຍັງ S3 ມັນຄືອີ່ຫຍັງ S3 ກໍຄືຜ່ານອຸບົນເນາະ ກໍຄິດວ່າເຂົາຊວນໄປທ່ຽວ ທີ່ແທ້ກໍໄດ້ໄປສຶກສາຫຼາຍຢ່າງ ກໍໄດ້ຂໍ້ມູນຫຼາຍຢ່າງມາ ກໍເລີຍມາຄິດຄົ້ນຄວ້າເບິ່ງວ່າ ເວົ້າເປັນຕາຄືຊິໄດ້ເງິນຫັ້ນນະ ໄດ້ສະແດງວ່າມາປຶກສາກັບທາງຄອບຄົວອີກເນາະ ທາງຄອບຄົວ ແລ້ວກໍຜູ້ທີ່ຊວນຫັ້ນນະ ຊັກຊວນມາ ເພື່ອຜູ້ເພິ່ນທີ່ໄປແນະນຳໃສ່ປຸ໋ຍຫັ້ນນະ ທຳອິດກໍບໍ່ຢາກເຊື່ອດອກວ່າຊະ ໂອ້ຍ ບໍລິສັດອື່ນເຄີຍຜ່ານມາສອງສາມບໍລິສັດກໍບໍ່ເຫັນ ເສຍເງິນໄປຊື່ໆ ຫາກບໍ່ມີລາຍໄດ້ ບໍ່ເຫັນຊິມີລາຍໄດ້ຈັກເທື່ອຫັ້ນນະ ບໍ່ຢາກເຊື່ອ ກໍເລີຍບໍ່ຢາກເຊື່ອບັດນີ້ຫັ້ນ ແລ້ວບັດນີ້ກໍຄິດວ່າ ເບິ່ງຊິລອງຊື້ປຸ໋ຍເບິ່ງ ເພາະວ່າເພິ່ນວ່າຊື້ແລ້ວໄປທ່ຽວໂລດນະ ກໍຊິຢາກເຂົ້າມາໄດ໋ບັດນີ້ ກໍວ່າຊິຢາກ ຄັນວ່າ ກໍຢາກຊິ ກໍວ່າຊິເຂົ້າ ຄັນຊື້ແລ້ວບໍ່ໄດ້ໄປ ຄັນຊື້ແລ້ວບໍ່ໄດ້ໄປ ໂອ້ຍ ມີເລື່ອງແລ້ວ ບໍ່ແມ່ນແລ້ວນະ ບໍ່ແມ່ນແລ້ວ ບໍ່ແມ່ນແລ້ວໂຕນັ້ນຫັ້ນນະ ອັນນີ້ຊື້ປຸບກໍໄດ້ໄປປັບ ກໍແບບວ່າ ບໍ່ເຖິງອັນນັ້ນເນາະ ບໍ່ເຖິງທິດແມ່ນບໍ່ 5 ວັນແມ່ນບໍ່ ແມ່ນ ທຳອິດກໍ 5 ມື້ 5 ມື້ເພິ່ນໄປຊວນນະ ກໍເລີຍໄປອຸບົນ ກໍເລີຍລອງໄປນຳເພິ່ນ ເທື່ອທີສອງນີ້ເຮົາໃຊ້ເວລາຈັກວັນ ເຮົາຈັ່ງໄດ້ໄປ ເທື່ອທີສອງຫັ້ນກໍໄປອຸບົນແລ້ວກໍມາສຶກສາກ່ອນຫັ້ນນະ ເພາະວ່າຕ້ອງເປັນເດືອນທີ່ເພິ່ນໄປຫັ້ນເດ້ 3 ເດືອນເພິ່ນໄປ 3 ເດືອນໄປເທື່ອໜຶ່ງ 3 ເດືອນໄປຄັ້ງໜຶ່ງ ແຕ່ວ່າໄປຫັ້ນມ່ວນແທ້ ມ່ວນວ່າແບບວ່າ ຄອດເຮົານີ້ເພິ່ນຕັ້ງມານີ້ໄດ້ 6 ເດືອນແລ້ວໄດ໋ ຫົກເທື່ອໄປແລ້ວໄດ໋ ແມ່ຈະບໍ່ໃຫ້ຕົວເອງຂາດ ແມ່ນ ໄປທຸກຮອບ ຖືວ່າບໍ່ມີຄົນມານຳຫຼັງກະຢ່າ ເຮົາຕ້ອງເອົາໂຕເຮົາໄປກ່ອນ ແມ່ນ ຕ້ອງເອົາໂຕໄປນຳ ເອົາໂຕໄປກ່ອນ ແລ້ວກໍເຂົ້າມາສຶກສາກ່ອນ ກ່ອນເຮົາຊິນຳພາຄົນອື່ນເຂົ້າມາຫັ້ນນະ ມາຄິດເບິ່ງແລ້ວ ການເຂົ້າມາສຶກສາບໍລິສັດມັນກໍບໍ່ໄດ້ເສຍຫາຍຫຍັງ ແລ້ວກໍໜຶ່ງມາເພິ່ນນະໂຍບາຍເພິ່ນກໍດີວ່າຊັ້ນຊະ ກໍ ເຮົາກໍມີແຕ່ໄດ້ ມີແຕ່ລາຍໄດ້ ມີແຕ່ລາຍໄດ້ ເຮົາບໍ່ໄດ້ເສຍ ທີນີ້ເນາະ ທັງສອງອາຈານນີ້ວ່າຊະ ກໍຄືເຂົ້າມາທີ່ພັດໂກເນາະ ແລ້ວມາເຫັນລະບົບໂຮງຮຽນເນາະ ມັນເປັນຈັ່ງໃດໂຄງສ້າງຂອງເພິ່ນ ມັນດຶງດູດຈິດໃຈບໍ່ ຫຼືແນວໃດ ຫຼືວ່າກັບແບບວ່າຄວາມແຕກຕ່າງທີ່ກັບບໍລິສັດອື່ນທີ່ທ່ານໄດ້ເຄີຍເຈີ ເຄີຍພົບມາກ່ອນ ແລ້ວມາເຫັນຈັ່ງໃດແບບອາຈານເນາະ ຫຼືອາຈານສອນບໍ່ ຫຼືວ່າພາບລວມຂອງບໍລິສັດ ຫຼືຕ່າງໆ ທີ່ເພິ່ນມີການຕົບຕອກຕົບແຕ່ງ ມີການສື່ສານຕ່າງໆ ເປັນຈັ່ງໃດຄວາມຮູ້ສຶກທີ່ເຂົ້າມາໃນສຳນັກງານເພິ່ນວ່າຊະ ເບື້ອງຕົ້ນ ເຂົ້າມາແລກໆເນາະ ກໍແບບວ່າມີຄວາມດຶງດູດ ໜຶ່ງມາກໍເພິ່ນກໍພາມ່ວນຫັ້ນແຫຼະ ພາມ່ວນ ແລ້ວກໍມ່ວນນຳກັນ ແລ້ວກໍໜຶ່ງມາ ເພິ່ນເຮັດແບບວ່າ ເຮົາເຂົ້າມາເພິ່ນບໍ່ວ່າ ຊັ້ນນ້ອຍຊັ້ນໃຫຍ່ ເພິ່ນບໍ່ກຽດເຮົາ ເຂົ້າໃໝ່ເຂົ້າເກົ່າ ຖືວ່າ ຖືວ່າສະບາຍໆ ສະບາຍໆ ແຕ່ວ່າແຕ່ບໍລິສັດອື່ນຫັ້ນ ແບບວ່າເຮົາເຂົ້າໄປ ຜູ້ໃດເຂົ້າຕຳແໜ່ງສູງໆ ເພິ່ນກໍຍັງແບ່ງແຍກວ່າຊັ້ນຊະ ເຂົາບໍ່ຢາກເວົ້ານຳເຮົາ ຍັງບໍ່ຢາກເວົ້າ ຊົນໃຜຊົນມັນ ແລ້ວກໍບໍ່ຄ່ອຍຢາກເວົ້ານຳເຮົາ ບໍ່ຄ່ອຍຢາກລົມ ບໍ່ຄ່ອຍລົມເຮົາວ່າຊີ້ນະ ບັດມາທາງບໍລິສັດນີ້ ເປັນປະທານຄືມາເວົ້ານຳເຮົາຫັ້ນນະ ເປັນປະທານ ມາແຕກຕ່າງກັບບໍລິສັດອື່ນ ຫັ້ນນະ ຜູ້ເພິ່ນນຸ່ງເສື້ອງາມໆ ໃສ່ສູດສູງໆ ເພິ່ນກໍເວົ້ານຳເຮົາ ເຮົາກໍເລີຍພູມໃຈໂຕນີ້ຫັ້ນນະ ເພິ່ນບໍ່ໄດ້ວ່າ ຊັ້ນນ້ອຍກິນບ່ອນໜຶ່ງ ຊັ້ນໃຫຍ່ກິນບ່ອນໜຶ່ງ ເພິ່ນບໍ່ໄດ້ວ່າແບບນັ້ນ ກໍຍັງມາລົມນຳຫັ້ນນະ ມາເວົ້າ ມາມ່ວນນຳ ແບບຄອບຄົວ ແບບເປັນແບບຄອບຄົວ ເປັນແບບຄອບຄົວ ແບບວ່າມັນມີຄວາມສຸກອີກແບບໜຶ່ງວ່າຊັ້ນ ແບບຄອບຄົວໃຫຍ່ຫຼັງໜຶ່ງ ວ່າຈັ່ງຊີ້ຊະ ມີຫຍັງກໍແບ່ງປັນກັນກິນ ມີຫຍັງກໍແບ່ງກັນກິນ ພູມໃຈສຸດໆໂຕນີ້ແຫຼະ ເພິ່ນບໍ່ໄດ້ຈຳແນກ ບໍ່ຈຳແນກ ຄືແມ່ເຄີຍເຂົ້າບໍລິສັດຕ່າງໆເນາະ ເພິ່ນກະເຮັດເປັນໂຕໃຜໂຕມັນ ເພິ່ນກະເຂົ້າເບິ່ງແຕ່ຄອມເພິ່ນ ເພິ່ນກະຖາມແຕ່ຄົນເພິ່ນ ເຮົາຜູ້ມາໃໝ່ນີ້ກະອາຍເດ້ ຊິຍ່ອງເຂົ້າໄປກະບໍ່ຫານຫັ້ນນະ. ຂ້າພະເຈົ້າກໍເຄີຍໄປເທື່ອໜຶ່ງ ເຄີຍເປັນແບບນັ້ນເນາະ ບໍ່ເອີຍດອກ ວ່າແຕ່ວ່າ ແຕ່ເຄີຍໄປເທື່ອໜຶ່ງເນາະ ຖາມວ່າຂອງເພິ່ນດີບໍ່ດີ ແຕ່ເຮົາເຮັດບໍ່ໄດ້ ກໍເວົ້າເລື່ອງສະໝຸນໄພ ເລື່ອງຢາ ເລື່ອງຫຍັງກໍເວົ້າສູ່ຟັງຢູ່ ແຕ່ວ່າບາງຄັ້ງບັດແລ້ວຫັ້ນ ເຂົານັ່ງຈຸ້ມໃຜຈຸ້ມມັນນະ ເຂົານັ່ງຈຸ້ມອີ່ຫຍັງຫັ້ນນະ ຊິຍ່າງເຂົ້າໄປກໍບໍ່ຫານແນ່ເນາະ. ບັນຍາກາດມັນບໍ່ໄດ້ ເຂົາແຍກເນາະ ແຍກ ເຂົາແບ່ງແຍກວ່າຊະ ແບ່ງແຍກຊັ້ນວ່າຊະ. ລັກສະນະເຂົານັ່ງເປັນຈຸ້ມ ເຂົາຊິອອກຜືດກັນກໍມີ. ເຂົາເຂົ້າຄອມເຂົາ ເຂົາເຂົ້າຄອມເຂົາ ເຮົາຜູ້ເຂົ້າໄປໃໝ່ ບາງຄັ້ງເຮົາກໍ ເຮົາຍ່າງເຂົ້າໄປເຮົາກໍເຂີນໆ ເກງໆ ເກງໆຫັ້ນນະ ວ່າເຮົາຊິກ້າໄປເວົ້າໄປລົມນຳເຂົາ. ອັນນີ້ຍ່າງຜ່ານປະຕູມາ ສະບາຍດີແມ່ ສະບາຍດີລູກ ສະບາຍດີ ຖືຂອງກິນມາ ຖົງໃຜຖົງມັນ ມາກໍມາໄຂໃສ່ກັນຫັ້ນນະ ກໍມັກແບບນີ້. ພັດໂກດຢູ່ກັບແບບຄອບຄົວ ແມ່ນ ຢູ່ກັບແບບຄອບຄົວອີ່ຫຼີ. ຄືແມ່ນີ້ມາພາມືເປົ່າໄດ໋ ແມ່ມາເຂົ້າຢູ່ພັດໂກດ ແມ່ມາຮຽນ ແມ່ພາມາໂດຍພັດມືເປົ່າໄດ໋. ມັນຢູ່ໃນໜຶ່ງທ່ຽວກໍໄດ້ທ່ຽວເນາະ. ແມ່ນ ແມ່ຍັງໄດ້ທ່ຽວ ຍັງໄດ້ໂບນັດໄດ້ນີ້ ແມ່ຮຽນຕາມລະບົບ ໄດ້ ກໍໄດ້ເນາະ. ແມ່ບໍ່ໄດ້ຫອບເງິນມາລົງເປັນກ້ອນ ແລ້ວແມ່ກໍບໍ່ໄດ້ຊື້ອີ່ຫຍັງໄປໃຊ້. ໄດ້ທັງງານ ໄດ້ທັງເງິນ ໄດ້ທັງທ່ຽວ ໄດ້ທັງມີຄວາມມ່ວນຊື່ນ ໄດ້ທັງລາງວັນພິເສດຫັ້ນນະ ແລ້ວ ສຸຂະພາບກາຍດີ ສຸຂະພາບໃຈດີ. ແມ່ນ. ໜຶ່ງມາໄປນັດຄົນໄວ້ ເຮົາບໍ່ເປັນຫຍັງ ເຮົາໄປນັດຄົນຕາມບ້ານເດີ ກ່ອນແມ່ຊິໄດ້ໄປທ່ຽວໄປຫຍັງ ກ່ອນແມ່ຊິໄດ້ໂບນັດນີ້ ແມ່ຫັ້ນນັດຄົນຢູ່ບ້ານ ຫ້າຄົນຫົກຄົນ ແລ້ວກະຂຽນໃບ ຂຽນໃບຍັງຂຽນບໍ່ເປັນ ເພິ່ນເອີ້ນວ່າໃບແບນເນີບໍ? ແມ່ນ ອອກແບນເນີ ອອກແບນເນີ ແລ້ວກະເຊີນເພິ່ນທີ່ວ່າເພິ່ນສູງ ຕຳແໜ່ງທີ່ສູງຫັ້ນໄປເວົ້າໃຫ້ເຮົາ. ບັດນີ້ເຂົາຊື້ໃຊ້ຊື້ກິນລູກຄ້າປະຈຳ ຄືລູກຄ້າແຖວເມືອງຊະນະສົມບູນແມ່ນີ້ ມີແຕ່ລູກຄ້າປະຈຳກິນກາເຟ. ຊື້ຊ້ຳເນາະ ຊື້ຊ້ຳ. ແມ່ບໍ່ໄດ້ ຜຸຍນີ້ແມ່ຍັງບໍ່ຈັກວິທີໃຊ້ ເພາະວ່າທາງບ້ານແມ່ມັນ ເຂົາບໍ່ໄດ້ໃຊ້ ເຂົາໃສ່ນາເຂົາຍັງເຮືອນລະສອບ. ເປັນຫຍັງແມ່ຈັ່ງຂຶ້ນມາຊັ້ນສູງໄດ້? ຍ້ອນລູກຄ້າແມ່ຊື້ຊ້ຳ ແລ້ວບໍ່ມີຄົນມາຮຽນນຳ ເຂົາບໍ່ທັນເຊື່ອແມ່. ບັດຕອນນີ້ນີ້ ໃຕ້ກໍຢາກມາ ເໜືອກໍຢາກມາ ເລີ່ມເຊື່ອໝັ້ນຂຶ້ນ ເລີ່ມເຊື່ອໝັ້ນ. ແມ່ວ່າຢູ່ບ້ານນອກບ້ານນາເນາະ ກະສານແຕ່ກະຕ່າ ເຂົາກໍວ່າ ອຸ້ຍ ອີນາອັນນີ້ໄປນຳຄືຊິບໍ່ລອດ. ບັດມາເຫັນນີ້ເດືອນໜຶ່ງຍັງບໍ່ເມືອເຮືອນ ເດືອນໜຶ່ງຍັງບໍ່ເມືອເຮືອນເທື່ອໜຶ່ງ. ລາວຕ້ອງໄດ້ ລາວຈັ່ງມາ. ຫວດກັບກະຕ່າກໍບໍ່ ຫວດກັບກະຕ່າ ກະຍັງສົນຢູ່ເວລາວ່າງເນາະ. ແຕ່ວ່າ ຫ້ວຍ ຄັນລາວບໍ່ໄດ້ນີ້ ເມືອປາກເຊຊື່ໆ ຍັງເສຍເງິນໄດ໋ ເຂົາວ່າ. ອັນນີ້ຜູ້ໜຶ່ງໂພຢູ່ປະເທດໜຶ່ງ ຜູ້ໜຶ່ງໂພຢູ່ປະເທດໜຶ່ງ ກໍຖືວ່າລາວມີເງິນໄດ໋. ເພາະວ່າສິນຄ້າເຮົາມັນກໍຕອບໂຈດ. ແຕ່ວ່າເມືອງຊະນະສົມບູນດຽວນີ້ເລີ່ມເຂົ້າມານະ ກໍທາງຫ້ອງການເມືອງເຮົາກໍຍັງວ່າ ອັນນັ້ນ ເອື້ອຍແນວນີ້ບໍ່ສົນໃຈກັບເມືອງຕົວເອງເລີຍເນາະ ໂພຢູ່ແຕ່ເມືອງອື່ນ ກໍຄືບໍ່ລົງເມືອງເຮົາແດ່. ໂອ້ຍ ປະໄວ້ຫັ້ນກ່ອນ ຄ່ອຍໃຊ້ໄປແຫຼະ. ແຕ່ວ່າກັບເມືອນີ້ ຊິໄປຖ່າຍຜູ້ທີ່ວ່າເພິ່ນໃຊ້ປຸຍເຮົາສວນໝາກນາວ ເພິ່ນໂທນຳເລີຍຢູ່. ຖືວ່າແນວໂນ້ມດີແຫຼະ ແນວໂນ້ມນີ້ເພິ່ນໂທນຳເລີຍຢູ່ ເພິ່ນໃຊ້ປຸຍ ລູກຄ້າ ເກົ່າ ລູກຄ້າເກົ່າໃຊ້ປະຈຳໃດ໋. ເພິ່ນໄປທ່ຽວດູລາຍ ລູກຄ້າຈົນນຳ ລູກຄ້າໂທນຳໃດ໋ ເທິງກາເຟ ເທິງຢາ ຢາກໃຫ້ເມືອບ້ານ ຢາກໃຫ້ເມືອບ້ານ. ຫ້ວຍ ມາຈອມເມືອງຕົວເອງນີ້ຕິ ໄປແຕ່ທາງ ລູກຄ້ານຳ ລູກຄ້ານຳ ໂທນຳແລ້ວຕອນນີ້ ນຳຢາກໄດ້ສິນຄ້າ ຢາກໄດ້ສິນຄ້າ ກໍເລີຍວ່າ ຖ້າຢູ່ຫັ້ນແລ້ວ ຊື້ແລ້ວກາເຟກໍໄດ້ ຊິເອົາເມືອ. ອັນນີ້ເປັນເລື່ອງຈິງ ເປັນແບບກາເຟ ກາເຟນີ້ເວົ້າຄວາມຊື່ວ່າ ແມ່ນັ່ງຢູ່ຫ້ອງການມື້ນີ້ນີ້ນະ ໂດຍທີ່ແມ່ບໍ່ໄດ້ໄປໂຄສະນາເລື່ອງປຸຍນີ້ນະ ເຂົາເບິ່ງຢູ່ເພຈນີ້ ປຸຍເຮົາມາແລ້ວບໍ່ ຊິໂອນເງິນໄປໃຫ້ໄດ໋ນີ້ ສົ່ງເລກບັນຊີມາແດ່ນີ້ ຢາກໄດ້ນີ້ ຢາກໄປທ່ຽວນຳ. ກໍຖືວ່າເຂົາເຊື່ອໝັ້ນແມ່ ເຂົາຈະໂອນເງິນມາໂດຍທີ່ 5-6 ໝື່ນເນາະຈ້າ. ແມ່ນແລ້ວ ບໍ່ໄດ້ນ້ອຍເດ້ເງິນ 5-6 ໝື່ນ ໂດຍທີ່ວ່າ ເວົ້າຄວາມແຈ້ງໆຊະ ແມ່ບໍ່ມີອີ່ຫຍັງ ຄືແຕ່ກີ້ບໍ່ໄດ້ໄປນັ່ງເຮືອນເຂົາ ເຂົາບໍ່ໄດ້ຈ່າຍເງິນ. ໂອ້ຍ ຈ່າຍເງິນ 10 ພັນກໍຍັງຍາກນະ ເວົ້າຈົນປາກປຽກ. ແມ່ນຫັ້ນແຫຼະ. ອັນນີ້ເຫັນໃນເຟສໃນລາຍນີ້ວ່າ ສົ່ງເລກບັນຊີມາແດ່ ຊິເອົານັ້ນເອົານີ້. ໂອ້ຍ ແມ່ພູມໃຈສຸດໆ ແມ່ຊິສູ້ຈົນກວ່າວ່າໄປບໍ່ໄດ້. ຄວາມເຊື່ອໝັ້ນ ຄວາມຂອງແມ່ໃດ໋ ຂອງບໍລິສັດ ແມ່ຊິຢູ່ຊິສູ້ໄປຈົນແມ່ໄປບໍ່ໄດ້. ທີ່ຈິງມັນເປັນເລື່ອງຂອງລະບົບເນາະ ລະບົບເຮົາດີ ມັນກະເອີ້ນວ່າ ອາຈານ ໜຶ່ງ ລະບົບດີ ສອງ ສິນຄ້າເຮົາທຸກໂຕດີໝົດ ນັບແຕ່ YM ນັບແຕ່ ສິນຄ້າຕອບໂຈດດີ ອິນຊີແດງ ອິນຊີ ອັນນີ້ເຮົານີ້ ພະຍາອິນຊີ ແລ້ວກະອີ່ຫຍັງໂຕແມ່ກິນແຕ່ກີ້ ແມ່ເປັນທ້ອງໄຂ່ແລ້ວແມ່ກິນອີ່ຫຍັງ ແມ່ ພັດໂກບໍ່ ພັດໂກ ພັດໂກແຕ່ກີ້ແມ່ກິນ ບໍ່ແມ່ນຢູ່ໃນບໍລິສັດເຮົາ ແມ່ກິນຢູ່ໃນຮ້ານຢາ. ແມ່ກິນ ຈຳໜ່າຍເນາະ ຈຳໜ່າຍໃນຮ້ານຢາ. ແຕ່ກ່ອນ ແຕ່ກ່ອນກວດໜຶ່ງ 1,200 ແມ່ຍັງວ່າແພງໃດ໋. ບາດຕົກມາຢູ່ໃນບໍລິສັດເຮົາ ກວດໜຶ່ງ 2,500 ແມ່ວ່າຊື້ກິນສະບາຍ. ແມ່ເຂົ້າມາເນາະ ຢາສຸຂະພາບຫຼັກໆ. ເປັນຄົນປ່ວຍຜູ້ໜຶ່ງ ແລ້ວມາໝັ້ນໃຈກັບຢາ. ແຕ່ວ່າຜູ້ໃດເປັນ ຢາຂອງເຮົາກໍຖືວ່າເບີໜຶ່ງ ບໍ່ແມ່ນມີແຕ່ປຸ໋ຍໃດ. ກໍຖືວ່າເປັນເລື່ອງລາວທີ່ດີຫັ້ນແຫຼະ ແມ່ນ ເລື່ອງ ບໍ່ວ່າຕົວສິນຄ້າ ສິນຄ້າທຸກເຮົາ ທຸກຕົວທີ່ມີ ກໍເປັນເລື່ອງລາວທີ່ດີເນາະ ທີ່ມີ ຂອງເຮົາຖືວ່າຕອບໂຈດໄດ້ ທີ່ວ່າມີໃນບໍລິສັດ ມີໃນບໍລິສັດເຮົາ ຕອບໂຈດໄດ້ ມັນຊັດເຈນ ມັນຊັດເຈນ ຄືບໍລິສັດເຮົາມັນຈະມີລະບົບ ມັນມີລະບົບ ຄັນບໍ່ມີລະບົບ ເຈົ້າຊິມີຢາ ຄົນກິນດີເຂົາກໍບໍ່ກິນດອກ ອັນນີ້ມັນມີລະບົບພາໄປ. ຄືເນາະ ຄືລະບົບຂອງບໍລິສັດເຮົາຈະມີ ຄັນວ່າມີງານກໍມີງານອີ່ຫຼີ ຄັນວ່າມີທ່ຽວກໍມີທ່ຽວອີ່ຫຼີ ຄັນວ່າມີເງິນກໍມີເງິນອີ່ຫຼີ ຄັນວ່າມີມ່ວນກໍພາມ່ວນອີ່ຫຼີເນາະ. ແມ່ເອົາເຈ້ຍເນາະ ຫອບໄປຫອບມາເຈ້ຍ ໂຕຊິວ່າຊິໄປທ່ຽວຫັ້ນນະ ເຂົາວ່າແມ່ເປັນບ້າຫອບເຈ້ຍ ເຈ້ຍກະດາດຊື່ໆກໍຫອບ. ເຈ້ຍແທ້ໆ ເຈ້ຍທ່ຽວ ເຈ້ຍທ່ຽວ. ແມ່ກໍວ່າແມ່ເອົາໄປເຊື່ອງແຈນັ້ນແຈນີ້ເນາະ ບາງຄົນເຂົາກໍວ່າ ຈະແມ່ນສັດເປັນບ້າ ເຈ້ຍຊື່ໆກໍຫອບເດີ. ແມ່ວ່າ ບ້າ ອັນນີ້ນີ້ໄປທ່ຽວຫວຽດນາມໄດ້ເດ້ນີ້ ຄັນຈ່າຍເງິນນີ້ 10,000 ບາດພຸ້ນໃດ໋ ບ້າກະຢ່າດອກ ຊິຫອບ ຢ້ານມັນເສຍ ເພາະວ່າກໍຊິຢ້ານມັນເສຍບໍ່ ມັນບໍ່ມີລາຍຊື່ເຮົາ. ແມ່ນຫັ້ນແຫຼະ ມັນຄືກັນ ບັດໄປລົງໄວ້ ຄືແສງມື້ນີ້ລາວມີ 60 ໃບ ລາວຖິ້ມໝົດ ລາວວ່າເຈ້ຍລະລະ ລາວບອກມື້ນີ້ແມ່ຈະ ແມ່ໄປເອົາຂອງລາວ ບໍ່ ລາວວ່າມັນຖືກນ້ຳ ລາວບໍ່ໄດ້ນຳໄລ ລາວເວົ້າໃຫ້ແມ່ຟັງມື້ນີ້ ໂອ້ຍ ແມ່ວ່າເສຍດາຍເດ້ 60 EP ມາແລກເງິນນີ້ໃບໜຶ່ງນີ້ມັນໄດ້ເທົ່າໃດ ອາຈານວ່າ 25 ບາດ 25 ບາດ ເອົາ 60 ມັນໄດ້ເທົ່າໃດ 1,500 ໄດ້ບໍ່? ບໍ່ທຳມະດາເດ້ ເປັນເງິນເປັນຄຳເບິດກວ່າ ເປັນເງິນເປັນຄຳ ເພິ່ນວ່າ ເສຍດາຍເດ້ ມື້ນີ້ເຫັນອາຈານຈ່າຍໃຫ້ດອກ ລາວຈັ່ງເວົ້າ ແມ່ຈະຄິດສ່ວນ ເພິ່ນຈ່າຍແຕ່ວ່າເຮົາມາລວມເນາະ ເຮົາຍັງມາໄດ້ອີ່ຫຍັງອີກ RV ໄດ້ RV ເວົ້າຊື່ຍັງບໍ່ຖືກໄດ້ ອາຈານໃຫ້ເກັບຢ່າງດຽວເດ້ ເຂົ້າມາຮຽນຍັງໄດ້ RV ຖ້າຄົນໃດມາຮຽນຈົບຕາມລະບົບເພິ່ນ ຢູ່ຕະຫຼອດຮອດຝັ່ງ ແບບວ່າບໍ່ແມ່ນວ່າຮຽນເຄິ່ງມື້ໄດ້ລັກເມືອຈັ່ງໃດນຳໝູ່ນີ້ບໍ່ໄດ້ໃດ໋. ຖ້າຮຽນຈົນຈົບ ຖ້າມາມື້ນີ້ນີ້ ຈະຊິຢູ່ເຄິ່ງມື້ເພິ່ນບໍ່ໄດ້ໃຫ້ເທົ່າໃດ ໃຫ້ສົມມຸດວ່າຮຽນສອງມື້ ໃຫ້ຜ່ານສອງມື້ ຜ່ານສອງມື້ ໄດ້ມື້ລະ 30 ເນາະ ສະແດງວ່າເພິ່ນມີລະບົບຊັດເຈນເນາະ ແມ່ນ ລະບົບ ຜູ້ໃດຢູ່ໃນລະບົບກໍຄືໄດ້ລະບົບ. ທີມງານມາມື້ນີ້ຈົນວ່າ ໂອ້ຍ ຂ້ອຍຖິ້ມເສຍດາຍເດ້ ແມ່ວ່າໄດ້ເງິນເຮົາຢູ່ນີ້ ຂ້ອຍລູກບໍ່ຈັກ ແມ່ກໍບໍ່ຈັກຄືກັນ ແຕ່ວ່າມາຄ່ອຍເກັບໄວ້ ໂອ້ຍ ບັດນີ້ຊິເຊື່ອງໄວ້ບັດນີ້ ແຕ່ກ່ອນ ແຕ່ກ່ອນຂ້າພະເຈົ້າຍັງບໍ່ຮູ້ໄດ້ວ່າ ອັນນັ້ນ EP ນີ້ມັນແລກອີ່ຫຍັງ ແລ້ວກະ CV SV ນີ້ອີ່ຫຍັງ ເຈ້ຍກະເຈ້ຍຊື່ໆ ບັດມາເບິ່ງແລ້ວ ບັດມາເຫັນຄົນອື່ນແລກ ເອົ້າ ເອົ້າ ພໍ່ຜູ້ເນາະ ພໍ່ຜູ້ລາວເອົາໃຫ້ໃດ໋ ພໍ່ຜູ້ລາວກໍຊິບໍ່ຈັກຄືກັບແມ່ນີ້ແຫຼະ ແມ່ລາວເຄີຍໃຫ້ແມ່ໃດ໋ ຕອນນີ້ຄືບໍ່ໄດ້ ຕອນ ນີ້ ດຽວນີ້ບໍ່ໄດ້ EP ໜຶ່ງລາວກໍບໍ່ໃຫ້ບາດນີ້ ຕະກີ້ລາວໃຫ້ໄດ໋ EP ໜຶ່ງເອົາໄປໂລດ ເຈ້ຍລະລະ ໂອ້ຍ ເຈ້ຍລະລະ ເຮົາບໍ່ຈັກເຮົາກໍເກັບເດ້ເນາະ ເຮົາຈັກແລ້ວເດ້ ເຮົາກໍເກັບ ບັດເອົາໄປເອົາມາລາວຮູ້ ລາວບໍ່ໃຫ້ໄດ໋ບັດນີ້ ອັນໜຶ່ງລາວກໍພັກໄວ້ ບໍ່ໄດ້ຊ້ຳບາດ ນັ້ນແມ່ນເນາະ ພໍເລີ່ມ ທີ່ຈິງເນາະ ຄືຢູ່ບໍລິສັດເຮົາເນາະ ເພິ່ນຈະອະທິບາຍລະອຽດເດ້ ແມ່ນ ອະທິບາຍລະອຽດ ອາຈານເອີຍ CV ມັນ CV ລົງຄັນໄດລືມໝົດແລ້ວ CV SV ຈື່ແຕ່ໝູ່ເວົ້າຊື່ໆ EP ມັນໝາຍເຖິງຫຍັງ ແລ້ວກໍ SV ໝາຍເຖິງຫຍັງ RV ໝາຍເຖິງຫຍັງ FV ຕົວນີ້ນີ້ບໍ່ເຂົ້າໃຈເດ້ອາຈານ ບັດດຽວນີ້ທີ່ເພິ່ນຕິດທົ່ວເບິດຜະໜັງ ຜະໜັງ ຄ່ອຍຮຽນ ຄ່ອຍສຶກສາໄປ ເອົາງ່າຍໆຊະ ສິ່ງທີ່ທຸກທ່ານເນາະ ທຸກທ່ານໄດ້ເຫັນໄດ້ສຳຜັດ ມັນຄືນະໂຍບາຍຂອງບໍລິສັດ ແມ່ນ ມັນຈະມີງານ ມີເງິນ ມີທ່ຽວ ມີວັນພິເສດ ອັນນີ້ເປັນນະໂຍບາຍຂອງບໍລິສັດໝົດເລີຍ ຊັດເຈນເລີຍ ຊັດເຈນ ແຕ່ໄຕ້ອັນນັ້ນມາຍັງບໍ່ຮູ້ວ່າຕົວເອງໄດ້ມາຈາກໃສສ່ຳນາ ຫາກຳໄວ້ ຢ້ານແຕ່ມັນເຫ່ຍ ເຮົາໄດ້ມາຮຽນຫັ້ນແຫຼະ ມາຮຽນ ມາສຶກສາ ມາເຫັນ ມາສຳຜັດ ແຕ່ວ່າເພິ່ນວ່າໃຜຊິລົງທະບຽນຮຽນອີກ ແມ່ຊີ້ມືກ່ອນ ໃໝ່ໆເນາະ ຮຽນໄປເລື້ອຍໆ ຄວາມດຳ ຄວາມຈ່ອຍໂຊ ແຕ່ຕອນນີ້ໃສປິງຂຶ້ນເນາະ ແຕ່ຕອນນີ້ກໍຮູ້ສຶກວ່າຕົວເອງດີ ເອີ້ນວ່າມັນເວົ້າເລື່ອງ ເອີ້ນວ່າ ສຸຂະພາບ ກາຍບຳບັດ ບຳບັດເດ້ ບຳບັດໃນຕົວ ກາຍບຳບັດ ແຕ່ກ່ອນເນາະ ຂ້າພະເຈົ້າກໍໄດ້ໄປອັນນັ້ນ ໄປເຂົ້າໂຮງ ໄປຫາໝໍນີ້ທິດໜຶ່ງລະເທື່ອ ເພາະວ່າກ່ຽວກັບລະບົບປະສາດ ສະໝອງ ແລະ ສາຍຕາ ມາກໍກະເພາະອີກຫັ້ນນະ. ຕັ້ງແຕ່ເລີ່ມມາຮູ້ຈັກກັບບໍລິສັດນີ້ ແລ້ວກໍມີຄົນໃຫ້ລອງສາມຖົງ ເອົາໄປຊື້ນຳເພິ່ນ ລອງຊື້ກິນນຳເພິ່ນນະ ເອົາ ຈະໄປລອງກ່ອນ ເພິ່ນວ່າສາມຖົງ ກໍເລີຍໄປລອງກິນ ລອງກິນ ຫຼັງຈາກນັ້ນມາກໍຮູ້ສຶກວ່າດີຂຶ້ນ ດີຂຶ້ນ ດີຂຶ້ນ ກໍເລີຍຊື້ເປັນແຟຣນໄຊໄປມ້ຽນກິນ. ຫຼັງຈາກນັ້ນກໍໄປລອງໄປເວົ້າສູ່ໝູ່ຟັງວ່າ ດຽວນີ້ເຈົ້າຄືສະບາຍດີ ຄືແບບວ່າບໍ່ໄດ້ໄປຫາໝໍອີ່ຫຍັງຫັ້ນນະ ຊື້ 30 ຖົງນີ້ ແລ້ວກໍຮູ້ສຶກວ່າໜ້າຕາສອໃສຂຶ້ນ ບັດນີ້ ຫາມື້ຕໍ່ຫໍໄດ້ ກ່ຽວກັບພວກມົດລູກມົດຫຍັງຫັ້ນນະ ກໍມັນກໍດີຂຶ້ນວ່າຊັ້ນຊະ ດີຂຶ້ນຫຼາຍຢ່າງ ກໍຮູ້ສຶກວ່າດີ ຊ່ວຍໄດ້ຫຼາຍ ໜ້າຕາກໍມີແຕ່ຝ້າ ໜ້າແດໜ້າດຳ ຫຼັງຈາກເຂົ້າມາຄືຊຸມື້ນີ້ກໍຮູ້ສຶກວ່າ ດູດີ ກໍງາມຂຶ້ນນີ້ ຮູ້ສຶກວ່າຕົວເອງງາມຂຶ້ນໜ້ອຍໜຶ່ງ ຮູ້ສຶກວ່າຕົວເອງງາມຂຶ້ນ ງາມແລ້ວ ຮູ້ສຶກວ່າຕົວເອງງາມຂຶ້ນໜ້ອຍໜຶ່ງ ຈິດໃຈມັນດີ ຜ່ອງໃສ ມັນກໍຜ່ອງໃສນຳກັນເບິດ ລາຍໄດ້ກໍມີ ຈັ່ງຊີ້ນະ ໜຶ່ງມີລາຍໄດ້ ສອງ ມີສຸຂະພາບດີ ສາມ ມີທ່ຽວ ສີ່ ມີມ່ວນ ມ່ວນຄັກ ແບບນີ້ ເອົາງ່າຍໆເນາະ ຫ້າ ມີລາງວັນພິເສດ ຕາມທີ່ຂ້າພະເຈົ້າມານັ່ງຢູ່ນີ້ເນາະ ກໍຄືເຫັນອັນຄວາມຮູ້ສຶກຂອງກຳມະການເນາະ ມັນຈະແຕກຕ່າງເນາະ ເມື່ອກ່ອນເນາະ ເຂົາຈະເຫັນບໍລິສັດເຄືອຂ່າຍມາ ຖາມວ່ານະໂຍບາຍບໍລິສັດເຂົາດີບໍ່? ດີໃດ ແຕ່ວ່າ ຈິງໆ ແມ່ນໆ ດີທຸກບໍລິສັດ ດີ ແຕ່ວ່າຄົນເຂົ້າບໍ່ເຖິງ ຄົນເຂົ້າບໍ່ເຖິງ ກໍຄືແບບວ່າ ເຂົາບໍ່ສາມາດແບບວ່າໄປເວົ້າແບບນີ້ໄດ້ ເອົາງ່າຍຊະ ແມ່ນ ຄືສອງທ່ານເພິ່ນມາເນາະ ເອົາງ່າຍໆ ເພິ່ນຄືເວົ້າມາຈາກໃຈວ່າ ເຈົ້າຂອງທຸລະກິດນັ້ນນີ້ ເຫັນບໍ່? ໄດ້ໄປທ່ຽວ ໄດ້ໃຊ້ປຸ໋ຍ ໄດ້ເງິນໄດ້ທອງ ກໍໝາຍໄປສຳຜັດຈິງ ແມ່ນ ເມື່ອກ່ອນມັນບໍ່ມີແບບນີ້ເດ້ ບໍ່ມີແບບວ່າມີຄວາມປະທັບໃຈ ຊິໄປທ່ຽວຈົນໜ້າບູດນີ້ນະ ກັບມາດົບຂຶ້ນຈ້ອຍ ແລ້ວກະເປົາແປກ ຕ້ອງຕົກເງິນໄປທ່ຽວເດ້ ຈຶ່ງໄດ້ໄປທ່ຽວ ຖ້າວ່າເຮັດຕາມໂປຣໂມຊັນ ບໍລິສັດກໍຕ້ອງແບບ ໂອ້ ໜັກໜາສາຫັດອີ່ຫຼີ ແລະສິນຄ້າມັນກໍບໍ່ ຖາມວ່າດີບໍ່ ມັນກໍດີ ແຕ່ມັນບໍ່ຈຳເປັນເດ້ ແມ່ນ ມັນບໍ່ຈຳເປັນ ກໍຄືວ່າຊື້ປຸ໋ຍເມືອເນາະ ກໍລອງໄປໃສ່ສວນຕົວເອງ ບັດນີ້ພໍສວນຕົວເອງໄດ້ 2 ເດືອນຂຶ້ນມານະ ມັນງາມ ມີຄົນມາວ່າ ເຈົ້າໃຊ້ປຸ໋ຍອີ່ສັງ? ກໍວ່າ ຂ້ອຍໃຊ້ປຸ໋ຍເກົ້າກະເສດນາໂນນີ້ແຫຼະນະ ເກົ້າກະເສດນາໂນ ບັດນີ້ກໍເລີຍ ເຂົາກໍເລີຍລອງວ່າ ເທົ່າອີກ ຂອງຄົນຍ່າງກາຍໄປກາຍມາຢູ່ແຄມທາງເດ້ ເຫັນມັນເປັນກາງຫັ້ນນະ ເຫັນເຮົາໃສ່ ບັດນີ້ເຫັນມັນງາມຂຶ້ນ ບັດນີ້ເຂົາກໍເລີຍລອງມາຊື້ນຳ ລອງເອົາໄປໃສ່ ບັດນີ້ເຂົາກໍວ່າ ປຸ໋ຍເຈົ້ານີ້ງາມໃດ໋ ວ່າໃດ໋ ກໍໄດ້ມາ ກໍເລີຍໄດ້ມາຖາມມາຊື້ນຳຫັ້ນນະ ກໍຊິໄດ້ເຂົ້າມາຢູ່ບໍລິສັດໃດ໋ ກໍຊິໄດ້ມາຂາຍປຸ໋ຍ ຈັ່ງມາເຫັນເນາະ ເຫັນທີ່ໄປ ທີ່ມາ ກໍຊິໄດ້ຂຶ້ນເຂົ້າມາຢູ່ໃນຈຸດນີ້ວ່າຊັ້ນຊະ ທີ່ໄປທີ່ມາຂອງເຮົາກໍ ກໍຖືວ່າສອງທ່ານເພິ່ນກໍໄດ້ມາສຳຜັດຈິງວ່າຊະ ມາສຳຜັດຈິງ ເຫັນຈິງເນາະ ໂຕເຮັດໂຕຈິງ ມີແຕ່ຊິໃຫ້ທາງອາຈານເພິ່ນທີ່ເພິ່ນເຄີຍໄດ້ສຳຜັດເລື່ອງລະບົບຕ່າງໆ ໃຫ້ເພິ່ນລົມສູ່ຟັງໜ້ອຍໜຶ່ງວ່າ ທີ່ຈິງມັນດີແລ້ວເນາະ ແຕ່ວ່າລະບົບການຄຸ້ມຄອງຕ່າງໆເນາະ ຂອງພລັສໂກລາວເຮົານີ້ນະ ຈັກປີບໍລິສັດເນາະ ແມ່ນໆ ທີ່ມັນເປັນຈັ່ງໃດຜ່ານມາ ກັບປັດຈຸບັນເຮົາ ມັນເປັນຈັ່ງຊີ້ເນາະ ເມື່ອກ່ອນ ນະໂຍບາຍບໍລິສັດນີ້ກໍຄືແບບວ່າ ຄົນທີ່ແບບວ່າເຂົ້າມາຮ່ວມບໍລິສັດດົນໆ ຕົວຢ່າງວ່າມີການທ່ອງທ່ຽວຈັ່ງຊີ້ນະ ມັນຈຶ່ງສາມາດໄປໄດ້ ໄປທ່ຽວໄດ້ ແລ້ວຕ້ອງຢູ່ໃນບໍລິສັດດົນເຕີບແລ້ວ ມັນຈຶ່ງສາມາດໄປທ່ຽວໂດຍງ່າຍ ແມ່ນ ແຕ່ວ່າບັນດາລູກຄ້າ ຫຼືວ່າຄົນທີ່ເຂົ້າມາໃໝ່ ຊິມີໂອກາດໄປທ່ຽວມັນຍາກແຮງ ຍາກ ບ່ອນໃດໜຶ່ງກໍຕ້ອງໄດ້ຈ່າຍເງິນຫຼາຍ ແມ່ນບໍ່? ຖ້າຊື້ສິນຄ້າຄືວ່າຈຳນວນຫຼາຍແຮງ ຕ້ອງມາເປັນຄົນບໍລິສັດນີ້ກ່ອນເດີ ແມ່ນ ຕ້ອງແບບເອົາຈິງເອົາຈັງກ່ອນ ຈຶ່ງສາມາດໄປທ່ຽວໄດ້ ຫຼືວ່າຖ້າຈົກເງິນກໍແມ່ນຊື້ ຈ່າຍໃນລາຄາທີ່ສູງກວ່າທົວເຂົາອີກ ທົວບໍ່ດຽວໂລດ ທົວເຂົາຈ່າຍ 4 ລ້ານ ມັນຖືກໃຈ ເຂົາຖືກໃຈຢູ່ປະມານໝ່ອງ 5-6 7 ລ້ານຈັ່ງຊີ້ນະ ເປັນລັກສະນະແບບນັ້ນ ມັນກໍເລີຍແບບວ່າ ມັນເຮັດໃຫ້ຄົນທີ່ເຂົ້າມານີ້ບໍ່ ຄົນທີ່ເຂົ້າມາໃໝ່ກໍໄດ້ໄປເນາະ ມັນກໍໄດ້ຍາກເດ້ ຂອງເຮົາແລ້ວກໍໄປ ເປັນສອງອາລົມເນາະ ອັນນີ້ເວົ້າເລື່ອງໄປທ່ຽວ ບໍ່ທັນນັ້ນວ່າມີງານເດ້ ເຮັດງານ ງານເຈົ້າຕ້ອງເຮັດເອງຢູ່ບັດນີ້ ເຮັດແນວໃດບັດນີ້ ເຮັດເອງ ຕ້ອງໄປລຸຍເອງແມ່ນບໍ່? ເຂົ້າມາຄອສຕ່າງໆ ມັນກໍບັນຍາຍເລື່ອງບໍລິສັດ ແຜນສິນຄ້າແມ່ນບໍ່? ເຮົາກໍຮູ້ຢູ່ວ່າດີ ແຕ່ວ່າເວລາໄປເຮັດ ເຮົາຕ້ອງເປັນຄົນດຽວ ລຸຍເອງຄົນດຽວວ່າ ແມ່ນ ຈະມີອັບລາຍມາຢູ່ ມາເປັນບາງຄັ້ງ ແຕ່ວ່າມັນບໍ່ມີນະໂຍບາຍແບບວ່າ ຕ້ອງບໍລິສັດພາເຮັດແບບນັ້ນ ບໍ່ມີເລີຍ ແມ່ນ ແບບກໍມັນເປັນແບບນັ້ນແຫຼະ ກໍເຮົາຊິເຮັດບໍ່ໄດ້ ຍັງເຂົ້າບໍ່ເຖິງ ໜຶ່ງມາເຮົາຂັບລົດຂັບລາຫຍັງກໍບໍ່ເປັນ ເຮົາຊິໄປຜູ້ດຽວເຮົາກໍບໍ່ເປັນ ມັນບໍ່ໄດ້ຍ້ອນໂຕນັ້ນ ຖາມວ່າສິນຄ້າເຂົາອີ່ຫຍັງກໍດີໝົດ ແຕ່ຕົ້ນທຶນເຮົາກໍບໍ່ຫຼາຍ ໜຶ່ງມາ ສົມມຸດວ່າເຮົາຊິໄປວິທີໃດ ເຮົາໄປບໍ່ເປັນ ມັນກໍຈອດ ກ່ອນບໍລິສັດອື່ນເນາະ ກ່ອນຊິໄດ້ໄປທ່ຽວ ເວົ້າຄວາມຊື່ຊະ ມັນກໍດົນອີ່ຫຼີ ຖ້າເຮົາເຂົ້າໄປເຮັດໃນບໍລິສັດ ເປັນຄົນບໍລິສັດຂອງເພິ່ນແລ້ວ ເຮົາຈັ່ງຊິໄດ້ໄປທ່ຽວ ເປັນສະມາຊິກອີ່ຫຼີ ເປັນສະມາຊິກອີ່ຫຼີ ແລ້ວກໍມີຂະໜອມຂະແໜນອີ່ຫຍັງຂຶ້ນໄປຫັ້ນນະ ອັນນີ້ໝາຍເຖິງບໍລິສັດອື່ນທີ່ເຄີຍຜ່ານມາ ບໍລິສັດອື່ນທີ່ເຄີຍຜ່ານມາ ເອີ້ນວ່າມັນຕອບໂຈດສະເພາະຄົນທີ່ຢູ່ດົນ ແມ່ນ ຕອບໂຈດ ແລ້ວຄົນທີ່ມີລາຍໄດ້ດີກໍຄືຄົນທີ່ ຖ້າບໍ່ດີມັນກໍບໍ່ດີໄປດອກ ຕ້ອງແອັກຊັນເຕັມທີ່ດີດອກ ມັນຈັ່ງວ່າທີ່ໄປທີ່ມາແຫຼະ ລາຍໄດ້ ມັນຊິມີຂະບວນການທຽບກັນນະ ລາຍໄດ້ ຈັ່ງຊີ້ນະ ອັນນີ້ມັນບໍ່ໂອເຄເດ້ ຫຼັງຈາກເຮົາອອກມາແລ້ວນະ ແຕ່ຕອນເຮົາຢູ່ໃນບັນຍາກາດນັ້ນກໍໂອເຄເດ້ ໂອ້ ເຂົາບອກຊິດີ ຍອງແຂນຄົງໄປ ເພາະມັນເປັນແບບວ່າ ເຄື່ອນໄຫວຢູ່ໃນຂອບເຂດຂອງເຂົາ ກໍຖືວ່າໄປໄດ້ວ່າຊະ ແຕ່ເວລາຫຼັງອອກຈາກຫັ້ນມາ ອອກເງິນມາປັບເປັນຈັ່ງໃດ ດົບບໍ່ບັດນີ້ ແມ່ນ ບັດນີ້ການທີ່ຈະໄດ້ເງິນມັນຈະໄດ້ຍາກເລີຍ ເພາະໜຶ່ງນີ້ເຂົາມີແຕ່ແຜນ MLM ເອີ້ນວ່າການໄລ່ລ່າສະມາຊິກ ໄລ່ລ່າຫົວຄິວເປັນຫຼັກເລີຍ ຂໍໄດ້ແຕ່ເມມເບີມາກໍຈົບ ແມ່ນ ເພາະສະນັ້ນເວລາເຂົາໄປລົມຄົນນີ້ ເຂົາຊິສະໝັກ ສະໝັກ ສະໝັກຢ່າງດຽວ ເພາະຫຍັງ ເພາະສະໝັກແລ້ວຈະຕ້ອງຊື້ສິນຄ້າແມ່ນບໍ່ ແມ່ນ ແລ້ວມັນມີການຮັກສາຍອດອີກບັດນີ້ ແມ່ນ ທຸກຄົນຕ້ອງຮັກສາຍອດ ໃຫ້ຄົນເຂົ້າມາໃໝ່ຮັກສາຍອດເບິດ ແຕ່ວ່າບໍ່ມີປະໂຫຍດຫຍັງໝົດຫຍັງ ຄວາມໝາຍວ່າໄລ່ລ່າເອົາຫົວຄິວ ແມ່ນ ຕົວຢ່າງວ່າຂາຍປຸ໋ຍຂວດໜຶ່ງ ກຳໄລເຂົາຊິໄດ້ຢູ່ປະມານໜ້ອຍໜຶ່ງ ມັນຈະໄດ້ບໍ່ຫຼາຍເດ້ ຈະໄດ້ບໍ່ຫຼາຍ ແລ້ວຕົວນີ້ມັນກໍເປັນສາເຫດທີ່ເຮັດແລ້ວບໍ່ສຳເລັດ ເພາະຍ້ອນຫຍັງ ເພາະວ່າກຳໄລຈາກການ ການຂາຍແລ້ວ SLM ມັນບໍ່ມີເດ້. ຈາກການຊື້ຂາຍໂດຍຕົງມັນໄດ້ໜ້ອຍ ລໍຖ້າແຕ່ວ່າ ໄປປິດຜູ້ນີ້ ປິດຜູ້ນີ້ມາ ແລ້ວຄູ່ມື້ມັນເຟີ້ເດ້. ຖືກແລ້ວ ເຮົາເບິ່ງມັນເຟີ້ເດ້. ແຕ່ວ່າເລື່ອງຊວນກັນມາປິດເປັນສະມາຊິກ ຖ້າທຽບສະໄໝກ່ອນກັບປັດຈຸບັນນີ້ ລາຍຈ່າຍນີ້ຕາຍເລີຍແມ່ນບໍ່? ຕາຍເລີຍ ຕາຍເລີຍແມ່ນບໍ່? ຖ້າທຽບໃສ່ ໂອ້ຍ ເມື່ອກ່ອນ 3-4 ເດືອນຈະໄດ້ເງິນບໍ່ຮອດ 1000 ບາດເດ້. ບັດນີ້ກັນໄປກັນມາອີກນີ້ ບັດນີ້ມັນໜັກອີກເດ້. ມັນໜັກ. ເອົາສະເພາະ ບໍ່ຕ້ອງເວົ້າເລື່ອງລົດໃຫຍ່ ເອົາລົດຈັກດີກວ່າ. ນ້ຳມັນ 2-3 ເດືອນກວ່າຊິໄດ້ເງິນນີ້ບໍ່ທຳມະດາ ແມ່ນບໍ່? ບໍ່ທຳມະດາ. ໂຕມັນໄດ້ຍາກເພາະຫຍັງ? ໜຶ່ງນີ້ ເຮົາເຮັດເອງເດ້. ອັນນີ້ຂໍ້ແຕກຕ່າງກັບພັດໂກ ເຮົາເຮັດຄູ່ມື້ນີ້ ບໍ່ແມ່ນວ່າບໍລິສັດດີໆເດ້ ມັນກໍລະບົບທີ່ຄົນພາເຮັດມັນດີ. ແມ່ນ ຖືກແລ້ວ ແມ່ນແຫຼະ ເລື່ອງ ລະບົບຂອງບໍລິສັດນີ້ນະ. ຄົນເຂົາມີປະສົບການມາເຮັດມັນດີ. ເຂົາມີໂຮງຮຽນສອນເຮົາໄປ ເຮົາໄປຕາມຮອຍເຂົາໄປກ່ອນ. ມາຜູ້ ຍົກຕົວຢ່າງວ່າ ທາງແມ່ວາສະໜາເນາະ ບໍ່ເປັນຫຍັງ. ແມ່ນ. ເຈົ້າຮູ້ຈັກຄົນບໍ່? ແມ່ນ. ນັດຄົນໄດ້ບໍ່? ບໍລິສັດໄປ 100% ລົງກຳໄລແມ່ວາສະໜາກໍໄດ້ ເງິນນັ້ນເງິນນີ້ໄດ້ໄປທ່ຽວຟຣີ ໄດ້ໝົດເລີຍ ລາງວັນພິເສດກໍໄດ້ອີກ. ອັນນີ້ຄືວ່ານະໂຍບາຍຂອງບໍລິສັດພັດໂກມັນຊັດເຈນຂອງບໍລິສັດອື່ນ. ຄືສະໄໝກ່ອນໆມັນກໍຄືເວົ້າເນາະ ສິນຄ້າກອງບໍ່ຖີບ ແຕ່ວ່າຂາຍໄດ້ບໍ່? ໄດ້ແລ້ວເນາະ ແຕ່ວ່າຊິມາເປັນ ເອີ້ນວ່າເປັນຄະແນນມາລົງ ມັນວ່າໄດ້ໜ້ອຍໜຶ່ງ ຕາມໄດ້ຍິນຫາງສຽງມາເດ້. ບາງບໍລິສັດມັນກະ ຖ້າວ່າໄດ້ໜ້ອຍ ມັນກະໄດ້ຢູ່ ບາງບໍລິສັດ ມັນມີຫຼາຍແບບ ບໍລິສັດແຜນກະຕ່າເລີຍແຕກຕ່າງກັນ. ມັນຈະມີບ່ອນຮັກສາຍອດ ບ່ອນຮັກສາຍອດບໍ່ ບາງບ່ອນກະຈັບຄູ່ບໍ່ ແຕ່ວ່າຫຼາຍບໍລິສັດມັນລໍຖ້າແຕ່ໂຕນີ້ເດ້ ລໍຖ້າແຕ່ໂຕຄະແນນຢ່າງດຽວ. ກິນໂຕນີ້ວ່າຊະ. ແມ່ນ ເປັນໜ້າທົ່ງດຽວ ທົ່ງໃຫຍ່ເດີໂຕນີ້ ເປັນກະດູກສັນຫຼັງຂອງຊາດເລີຍ. ຈຳເປັນຕ້ອງ ແມ່ນ ຄັນບໍ່ໄດ້ບໍ່ນີ້ມາກໍຄືວ່າ ຄືວ່າຈົບເລີຍ. ແນມເບິ່ງໜ້າກັນຕາເຫຼືອງເບິ່ງ ກໍບໍ່ແປກ ເຂົານີ້ກໍຂາຍ ເຂົາບໍ່ໄດ້ ເຂົາຢູ່ບໍ່ດົນ ເພາະວ່າເຂົາລໍຖ້າແຕ່ໂຕນີ້ ຊວນຄົນບໍ່ໄດ້ ປິດຄົນບໍ່ໄດ້ ແຕ່ກໍບໍ່ມີລາຍໄດ້ແມ່ນບໍ່? ແຕ່ວ່າມາເບິ່ງເຂົາ ຜູ້ທີ່ເຂົາຢູ່ໄດ້ສ່ວນໃຫຍ່ຫັ້ນແມ່ນ ເອົາງ່າຍ ຄົນທີ່ມີຖານະໃນລະດັບໜຶ່ງເນາະ ແບບວ່າຂ້ອຍມີ PB ຫຼືບໍ່ມີຫຍັງກໍຢ່າ ຂ້ອຍສາມາດດຽວຢູ່ແບບໂກ້ໄດ້ຕາມປົກກະຕິວ່າຊະ. ແມ່ນ. ບັດນີ້ຄືສະມາຊິກໃໝ່ໆມາ ຄືອາຈານເວົ້າເມື່ອກີ້ເນາະ ທີ່ບໍ່ທັນຈັກ ບໍ່ທັນເປັນສາຍເລືອດຂອງ ບໍລິສັດ ໃນຄ້າຍນັ້ນວ່າຊະ ໃນເຄືອຂ່າຍນັ້ນ ມັນພັດຕາຍກ່ອນຊະ ມັນຊ້ຳໄປຮອດ ກຳລັງລຸກຂຶ້ນປະມານໄດ້ 2 ຄືບ ເສັດລະ. ເອົາງ່າຍໆຊະ ຄົນຕົວຢ່າງແບບເຂົາຢາກມາເນາະ ບໍ່ມີຂຶ້ນມາ ອັນນີ້ຢູ່ບໍ່ດົນແລ້ວກໍໄປ ເພາະວ່າລາຍໄດ້ມັນໜ້ອຍເດ້. ແລ້ວຄົນທີ່ຢູ່ໄດ້ດົນໜຶ່ງນີ້ ເຂົາບໍ່ໄດ້ຄາດຫວັງກັບລາຍໄດ້ອີ່ຫຍັງ ເຂົາຄາດຫວັງວ່າເຂົາມີສັງຄົມ ແມ່ນບໍ່? ມີນ້ອງຍໍເນາະ ມີຄົນນັບຖືເປັນອາຈານແມ່ນບໍ່? ເຂົາບໍ່ໄດ້ຄາດຫວັງ ແຕ່ວ່າເຂົາເຮັດມາຢູ່ໄປດົນໆ ເຄືອຂ່າຍມັນເກີດ ເຂົາຈຶ່ງມີລາຍໄດ້ ແຕ່ລາຍໄດ້ ໄດ້ຫຼາຍກັນເປັນ 4-50,000 ເປັນແສນບາດມັນກໍໄດ້ ແຕ່ວ່າມັນໃຊ້ໄລຍະເວລາຫຼາຍປີ. ມັນບໍ່ມີ ເອີ້ນວ່າສະສົມເນາະ. ແມ່ນ ເອີ້ນວ່າສະສົມປະສົບການ ສະສົມປະສົບການ ເກັບກ່ຽວໄປຫຼາຍໆປີ ແມ່ນ ຈັ່ງໂຕມັນຊິເຂົ້າມາ. ມີຄົນທີ່ບໍ່ມີຫຍັງ ຈຶ່ງມາສ້າງໂຕບັດນີ້ ມັນໄປຕໍ່ບໍ່ໄດ້ ມັນເຈັງເລີຍ ບໍ່ມີນ້ຳມັນລົດໄປລະ. ຖືກແລ້ວ. ແມ່ນ ມັນຄືຢູ່ວັດໂກ ມັນແຕກຕ່າງປານໃດ? ແຕກຕ່າງວ່າໜຶ່ງນີ້ ຂາຍສິນຄ້າຄົນໜຶ່ງກຳໄລມັນມີຫຼາຍ ມີຫຼາຍອີກບໍ່? ວັດໂກນີ້ເຮັດເບິດສອງຢ່າງເລີຍ. ແມ່ນ ມັນມີ SLM ແມ່ນ ແລ້ວກໍ MLM ເນາະ. SLM ບວກ MLM ມີສອງຢ່າງເລີຍ ມັນເຮັດໃຫ້ຄົນຢູ່ໄດ້ ມາເອົາຄົນເທົ່າໃດ ຄືຢ່າງຂ້າພະເຈົ້າມາເນາະ 5-6 ເດືອນ ໄດ້ເງິນເກືອບເປັນ 100 ລ້ານ ມັນໄດ້ຫຼາຍ ມັນໄດ້ຈາກກຳໄລ ມັນເອີ້ນວ່າເປັນການຄ້າຂາຍແບບໂດຍຕົງເລີຍໃນການ ທີ່ຈິງຄັນເວົ້າເລື່ອງຄ້າຂາຍເນາະ ມັນກໍຕ້ອງມີ ເອີ້ນວ່າລາຍໄດ້ປີກຍ່ອຍເນາະ ຄັນວ່າຄ້າຂາຍ ແມ່ນ ນີ້ນະ ຄັນວ່າບໍ່ແມ່ນຄ້າຂາຍ ມັນກໍຄືລໍຖ້າແຕ່ປ່ອງດຽວ ມັນກໍມີຄວາມສ່ຽງຢູ່ແລ້ວ ມີຄວາມສ່ຽງ. ແລະຂອງເຮົານີ້ບໍ່ມີຄຳວ່າລົບເລີຍ ລົງພື້ນທີ່ ເນາະ ແບບວ່າລົງໄປຫາລູກຄ້າກໍແລ້ວແຕ່ ເຂົາຊິບໍ່ມີຄຳເວົ້າເຍາະເຍີ້ຍ ເຂົາບໍ່ໄດ້ລົບເລີຍ ມີແຕ່ຄິດບວກ. ເຫັນເນາະ ການຄ້າຂາຍແບບທົ່ວໄປເລີຍ ມັນຈະໄປໄດ້ງ່າຍກວ່າກັນ. ອັນນີ້ຄືຢູ່ພັດໂກນີ້ມັນຊິມີໂຮງຮຽນບໍ່? ແມ່ນ ມີໂຮງຮຽນ ຄືນີ້ແຫຼະ ຄືແຕ່ລະທ່ານທີ່ເພິ່ນມາຊີ້ ເພິ່ນກໍໄດ້ຜ່ານດ້ວຍຄອດໂຮງຮຽນຕ່າງໆເນາະ ແມ່ນ ແລ້ວເພິ່ນກໍມີການ ກ່ອນຊິມີງານເກີດຂຶ້ນ ຕ້ອງມາຜ່ານລະຜ່ານແຜນຄັກແນ່ເນາະ ເປັນລະບົບຂອງໂຄງສ້າງຂອງວົງກົມເພິ່ນເນາະ ແມ່ນ ວົງກົມເນາະ ໄປຕາມຂັ້ນຕອນມັນ ໃນລະບົບໂຕນັ້ນວ່າຊະ. ເອີ້ນວ່າສອງທ່ານນີ້ເປັນຄະນະກຳມະການໄດ້ສິດທິພິເສດຈາກບໍລິສັດເພິ່ນເລີຍ. ອໍ ທຽບເທົ່າກັບຜູ້ບໍລິຫານ ອັນນັ້ນ ທຽບເທົ່າ ທຽບເທົ່າກັນ ຂອງບໍລິສັດນີ້ເນາະ ເພາະລາຍໄດ້ມັນກະເອີ້ນວ່າທຽບເທົ່າເລີຍວ່າຊະ. ແລ້ວມັນມີຄວາມແຕກຕ່າງ ຄືຂ້າພະເຈົ້າຄິດເນາະ ມີຄວາມແຕກຕ່າງຄື ຄົນທີ່ວ່າບໍ່ທັນໄດ້ເຮັດຫຍັງ ແຕ່ວ່າບໍລິສັດພາເຂົາເຮັດຫັ້ນນະ ບັດນີ້ເຂົາມີລາຍໄດ້ ມີລາຍໄດ້ກັບມີລາຍໄດ້ຫຼາຍ ແລ້ວມີລາຍໄດ້ຫຼາຍແລ້ວ ມາຄິດວ່າ ບັດຫຼັງຈາກເຮົາເຮັດບໍລິສັດອື່ນ ເຮົາເຂົ້າຫຼາຍເດືອນກ່ອນຊິໄດ້ເງິນຫັ້ນນະ ລົງທຶນອີກ ມັນລົງທຶນຫຼາຍ ແລ້ວກໍເສຍເວລາຫຼາຍ ບັດຄືຈັ່ງຊີ້ນີ້ ບໍ່ທັນໄດ້ລົງທຶນອີ່ຫຍັງ ແມ່ນ ບໍລິສັດໄປນຳ ພາເຮັດແລ້ວ ພາມີລາຍໄດ້ກ່ອນ ພາມີລາຍໄດ້ກ່ອນ ແລ້ວຈັ່ງໄດ້ເຂົ້າມາບໍລິສັດ ໄດ້ທ່ຽວອີກ ເປັນຈັ່ງໄດ້ທ່ຽວອີກ ໄດ້ທ່ຽວ ໄດ້ລາງວັນພິເສດອີກ ໄດ້ລາງວັນພິເສດອີກ ມີມ່ວນອີກ ສະແດງວ່າທິດທາງເພິ່ນດີເນາະ ທິດທາງຂອງເພິ່ນ ແລ້ວກໍນະໂຍບາຍຂອງເພິ່ນນີ້ແບບວ່າສຸດຍອດວ່າຊັ້ນຊະ ແບບວ່າແລ້ວ ທິດທາງທີ່ມີກໍວ່າຊັດເຈນວ່າ ຊັດເຈນອີ່ຫຼີ ໃຫ້ເຈົ້າໄປເຫັນ ເອົາງ່າຍຊະ ໃຫ້ເປັນຕົວຈິງ ດຽວນີ້ມັນມີໂຄງສ້າງທີ່ເພິ່ນຂຽນມາວ່າ ມັນຈະມີລາຍໄດ້ໜຶ່ງ ສອງ ສາມເດີ ແລ້ວເພິ່ນໃຫ້ໄປເຫັນໄດ້ໜຶ່ງ ສອງ ສາມກ່ອນທຳອິດ ແມ່ນ ຫຼັງຈາກໄດ້ແລ້ວ ໄດ້ແລ້ວປັບເນາະ ກັບຄືນມາຄວາມຮູ້ສຶກກໍມາ ເອົ້າ ເປັນຕາຕໍ່ຍອດ ເປັນລັກສະນະນັ້ນເນາະ ແມ່ນ ສິ່ງທີ່ເຮົາເຫັນຫັ້ນນະ ສັນວ່າທຸກຄົນທີ່ໄດ້ໄປສຳຜັດແລ້ວແມ່ນກັບມາຫຍັງ ມາຮຽນເບິດເນາະ ມາຕໍ່ ມາຮຽນເບິດເດ້ ຜູ້ໃດໄດ້ມາແລ້ວ ລັກສະນະນີ້ຮອດນ້ຳເຜິ້ງເຢັນນະ ຄົນອອກຈາກບໍລິສັດອື່ນມາໄປບໍ່ລອດ ມາຢູ່ໃນລົດ ລັກສະນະ ມັນກໍຊິເປັນລັກສະນະຊັ້ນ ນີ້ຮອດນ້ຳເຜິ້ງເຢັນ ເບິ່ງຄົນເຮົາ ເຂົາມານຳເຮົາເນາະ ແບບຄອບຄົວຄືວ່າຫັ້ນແຫຼະ ແຕ່ບາງຄົນເຂົາບໍ່ເຄີຍມາ ເຂົາເປັນຄຸນໜູ ຄຸນຍິງ ຄຸນນາຍວ່າຊັ້ນຊະ ເຂົາມາຢູ່ນຳເຮົາ ເຂົາກໍຍັງເປັນລາກຫຍ້າ ຄືມານຳກັນເລີຍ ຄືແບບມ່ວນນະ ແບບເປັນອັນໜຶ່ງອັນດຽວ ແບບການກິນ ການຢູ່ ການຢູ່ການນອນ ແບບວ່າເຂົາມ່ວນສຸດໆເລີຍ ແບບ ຢູ່ທຳມະດາເນາະ ທຳມະດາ ຢູ່ແບບຄອບຄົວ ມັນພູມໃຈຕົວນີ້ໃດ ພາເຂົາມ່ວນ ເຂົາກໍມ່ວນນຳເຮົາອີ່ຫຼີ ເຂົາມ່ວນອີ່ຫຼີສຸດຂີດເລີຍ ຄູ່ຜົວເມຍ ຄູ່ຜົວເມຍມາ ກໍເຄີຍໄປເຫັນຫຼາຍບ່ອນ ແຕ່ວ່າເຂົາມ່ວນຢູ່ ເຂົາກໍຍັງອາຍໆຫັ້ນນະ ອັນນີ້ຕັດຫົວເລີຍ ເຕັມທີ່ເລີຍນະ ແຕ່ແມ່ຜູ້ເຖົ້າສ່ຳນີ້ ແມ່ກໍຍັງ ໂອ້ຍ ຄັນວ່າຍາມມ່ວນນີ້ໄວລຸ້ນບໍ່ທໍ່ເດ້ ຕອນເພິ່ນຢູ່ໃນໜ້າວຽກເພິ່ນກໍເປັນອີກແບບໜຶ່ງ ແມ່ນ ອີກແບບໜຶ່ງ ບັດຖ້າຕອນເພິ່ນພາມ່ວນ ເພິ່ນກໍພາມ່ວນ ເປັນອີກແບບໜຶ່ງ ບັດຍາມ ເປັນເອງໝົດທຸກຢ່າງ ໂອ້ ເປັນເອງໝົດທຸກຢ່າງ ເປັນໂຄສົກ ເປັນນັກຮ້ອງ ເປັນນັກເຕັ້ນ ຈັ່ງວ່າຄົນທີ່ມານຳເຂົາ ເຂົາເຫັນຕົວນີ້ ເຂົາຈັ່ງຕາມເຮົາມາ ຕາມເຮົາມາ ຄັນຊິວ່າມານຳແມ່ເນາະ ແມ່ກໍວ່າແມ່ທຳດີທີ່ສຸດແລ້ວ ບັດມາເຫັນບໍລິສັດເຮົາບໍ່ໄດ້ຄືຄວາມແມ່ວ່າ ເຂົາກໍມານຳແມ່ ເຂົາກໍໜີເດ້ ແມ່ນ ເທື່ອດຽວຫັ້ນແຫຼະ ເທື່ອດຽວເດ້ ແຕ່ອັນນີ້ມາເທື່ອດຽວ ອັນນີ້ຄືໄປອຸບົນເນາະ ໄປຄອດ S3 ນີ້ ທຸກເທື່ອ ທຳອິດແມ່ໄປຄົນດຽວແຕ່ຄັ້ງແລກເທົ່ານັ້ນໃດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແມ່ໄດ້ຄົນໄປນຳທຸກເທື່ອໃດ ບໍ່ຫຼາຍແຕ່ກໍສີ່ຫ້າຄົນ ສາມສີ່ຄົນ ແມ່ບໍ່ໄດ້ໄປຄົນດຽວໃດ ແມ່ໄປຄົນດຽວແຕ່ຄັ້ງແລກ ຄັ້ງສາມ ຄັ້ງສີ່ ຄັ້ງຫ້າມາ ມີຄົນ ມີຄົນຕະຫຼອດ ຄົນໃໝ່ຕະຫຼອດນີ້ເນາະ ໃໝ່ຕະຫຼອດ ລ່າສຸດນີ້ແມ່ໄດ້ແປດຄົນໄດ້ໃໝ່ລ້ວນໆ ຊິກຽມຮຽນວັນທີ 5 ນີ້ ຄັ້ງທີສີ່ຂອງຊຸດກຳມະການນີ້ ລຸ້ນທີສີ່ ລຸ້ນທີສີ່ນີ້ ລຸ້ນທີສີ່ ແຕ່ກີ້ແມ່ເຮັດມີແຕ່ແມ່ຜູ້ດຽວ ໂຕດໂປດ ທີມບໍ່ມີ ມີແຕ່ວ່າບໍ່ມີກໍບືນກ່ອນ ຊື້ມາຂາຍໄປ ເອົາຕົວເອງເປັນຫຼັກ ບັດນີ້ເລື່ອງສິນຄ້າເດ້ ໂອ້ຍ ສິນຄ້າຕອບໂຈດໄດ້ໝົດທຸກໂຕ ສິນຄ້າມັນຊັດເຈນຢູ່ແລ້ວ ສິນຄ້າ ຄັນຖ້າເຮົາຄົງສິນຄ້າເຮົາບໍ່ດີຈິງນີ້ ເຂົາບໍ່ມາຊ້ຳດອກ. ປຽບທຽບກັບບໍລິສັດອື່ນໆທີ່ວ່າເຮົາເຄີຍເຮັດຜ່ານມານີ້ ສິນຄ້າ ຄວາມແຕກຕ່າງຂອງສິນຄ້າ ຂອງເຂົາກໍດີ ແຕ່ລາຄາມັນສູງ ເຮົາຜູ້ຮາກຫຍ້ານີ້ມັນກິນບໍ່ໄດ້ ແມ່ນ ເຂົາກິນດີແຕ່ເຂົາບໍ່ກິນຕໍ່ ບໍ່ແມ່ນຂອງເຂົາບໍ່ດີ ຂອງເຂົາດີ ແຕ່ ບອກງ່າຍໆວ່າຜູ້ທີ່ຈະກິນ ຜູ້ທີ່ຈະກິນ ເປັນຜູ້ທີ່ເຂົາປ່ວຍຢູ່ແລ້ວ ແມ່ນ ເຂົາກິນດີແລ້ວເຂົາກໍບໍ່ກິນຕໍ່ ຄືຂອງເຮົານີ້ ຜົວເຈັບ ເມຍນອນໂຮງໝໍ ກໍຍັງຊື້ປຸຍໃສ່ສວນ ຊື້ປຸຍໃສ່ເຂົ້າ ຈັ່ງຊີ້ນະ ມັນມາແຕກຕ່າງບ່ອນນີ້ ຂອງເຂົາກໍດີຫັ້ນແຫຼະ ແຕ່ວ່າເງິນເຮົາມັນບໍ່ເຖິງເຄື່ອງເຂົາຫັ້ນ ຄືຕົວນີ້ນີ້ ລາຄາກະເບົາໆ 500-600 ຊີ້ມັນກໍກິນໄດ້ ລາຄາຄົນ ແມ່ນ ຄົນລາກຫຍ້າ ໃຊ່ ໄດ້ຈັບໄດ້ ເພື່ອບ້ານເຮົາໂດຍສະເພາະເນາະ ສົມມຸດເອົາເຮົາລົງແພນີ້ ມ່ວນຊື່ນນີ້ເນາະ ອັນນີ້ນີ້ ກ່ອງດຽວນີ້ 650 ນີ້ລົງແພໄດ້ ຖາມວ່າຖ້າເຮົາຈ່າຍເງິນໄປ ຄົນລະ 250,000 ຕໍ່ຫົວຄົນລົງແພ ເປັນຫຍັງມາຊື້ຢາກວດດຽວນີ້ນະ ເຮົາລົງໄດ້ ເພິ່ນກໍຍ້ອນວ່າແຜນການຕະຫຼາດເພິ່ນດີ ເພິ່ນກໍມາຄິດໄລ່ວ່າ ໂຕນີ້ພໍຊິໄປຈ່າຍກັບເຂົ້າໃຫ້ເຮົາມ່ວນຊື່ນໄດ້ ຖາມວ່າມີຄະແນນບໍ່? ມີ ຖ້າເຈົ້າຊື້ໂດຍທີ່ເຈົ້າບໍ່ໄດ້ລົງແພ ແມ່ນ ຖ້າເຮົາຊື້ລົງແພນີ້ 600 ນີ້ 50 ນີ້ຄຸ້ມຄ່າ ເສຍດາຍແຕ່ວ່າແພມັນເຕັມ ໃຫ້ເຮົາສົມທຽບງ່າຍໆເນາະ ແມ່ນເນາະ ໃຫ້ເຮົາສົມທຽບງ່າຍໆເນາະ ສົມມຸດວ່າເຮົາໃຊ້ເງິນສ່ຳນີ້ເນາະ ແມ່ນ ຖ້າວ່າເຮົາໃຊ້ເງິນທີ່ຈະມາຊື້ໂຕນີ້ ແມ່ນ ກັບເຮົາໄປກິນຢູ່ຂ້າງນອກ ແມ່ນ ຕົວເຮົາໄປກິນຂ້າງນອກເບິດຫຼາຍກວ່າ ເຮົາໄປບັດເຊີດດອງແກ້ວ ຕ່ຳສຸດເຮົາກໍ 3-4 ແສນແລ້ວ ເຮົາຍັງບໍ່ໄດ້ຫຍັງມາ ເຮົາໄດ້ແຕ່ຄວາມເມົາ ອັນນີ້ເຮົາໄດ້ແບບວ່າ ໄດ້ຄວາມຮູ້ນຳເນາະ ຄວາມຮູ້ລົງມ່ວນຊື່ນ ອັນນີ້ແນວຄິດຂອງແມ່ເດີ ແນວຄິດຂອງແມ່ເດີ ລົງມ່ວນຊື່ນແລ້ວ ຍັງບໍ່ໄດ້ເງິນກັບມານີ້ນະ ແລ້ວກໍມາຕໍ່ ມັນພູມໃຈຕົວນີ້ ແມ່ນ ແລ້ວກໍໄດ້ທັງສຸຂະພາບ ໄດ້ທັງສຸຂະພາບ ກິນໄດ້ເດືອນໜຶ່ງເດ້ ແມ່ນ ກິນໄດ້ເດືອນໜຶ່ງ ເພາະວ່າຢູ່ໃນນີ້ມັນກໍມີເນາະ ຫົກຂວດ ຫົກຂວດ ປວດເຂົ່າ ປວດຄໍ ປວດຂາ ກິນໄດ້ເດືອນໜຶ່ງ ຕອບໂຈດ ຖືວ່າຕອບໂຈດຫຼາຍ ສິນຄ້າຂອງເຮົານີ້ ເພາະວ່າຕົວນີ້ຂ້າພະເຈົ້າກໍເຄີຍກິນມາແລ້ວ ມັນໄປໄດ້ງ່າຍ ສິນຄ້າຂອງເຮົານະແມ່ນ ທີ່ຈິງຕົວນີ້ມັນເປັນໂຄງສ້າງຂອງບໍລິສັດ ຂອງບໍລິສັດ ບໍລິສັດ ຖືວ່າແຕ່ລະ ຂອງການນຳຢູ່ ວ່າແຕ່ ຕ່ລະເດືອນມັນຊິມີແຜນການ ມີການເຄື່ອນໄຫວວ່າຊະ ໂຕນີ້ເນາະ ຊິມີກິດຈະກຳລົງແພບໍ່ ກິດຈະກຳ OPP ໃຫຍ່ບໍ່ ກິດຈະກຳເປີດຕະຫຼາດໃຫຍ່ບໍ່ ມັນມີຕະຫຼອດເນາະ. ສະນັ້ນວ່າ ໃນໂຕສິນຄ້າທຸກຕົວເພິ່ນຊິສາມາດເອົາມາ ເອີ້ນວ່າມາໃຫ້ສະມາຊິກສາມາດຊື້ໄປກິນເອງນີ້ນະ ເພື່ອເອີ້ນວ່າໃຫ້ດູແລສຸຂະພາບຕອນນີ້ເດີ ແຕ່ວ່າໃຫ້ຢາກມາມ່ວນນຳພ້ອມຈັ່ງຊີ້ນະ. ມັນຕົວນີ້ແຫຼະ ບອກຈັ່ງຊັ້ນເນາະ ຄວາມເປັນຈິງລັກສະນະຈັ່ງຊັ້ນເນາະ. ຊັ້ນວ່າທີ່ຜ່ານມາເນາະ ຄືທາງສອງອາຈານເພິ່ນນີ້ນະ ຖືວ່າໄດ້ເຈີບໍລິສັດອື່ນໆວ່າຊະເນາະ ແຕ່ວ່າມາຢູ່ຈຸດນີ້ເນາະ ໃນປັດຈຸບັນນີ້ເນາະ ຖືວ່າທຸກທ່ານໄດ້ມາຜ່ານລະບົບໂຮງຮຽນເຮົາແລ້ວເນາະ ທຸກຕົວວ່າຊະ ສິນຄ້າທຸກຕົວ ແລ້ວກະຕົວລະບົບເຮົາກໍມີແລ້ວ ແຕ່ວ່າມີບໍ່ທີ່ວ່າບໍລິສັດອື່ນມາ ອາດຊິແມ່ນສົ່ງມາເປັນເພື່ອນ ແລ້ວກໍໂທໄປເຮັດ ໄປຢາກວ່າໄປຮ່ວມຕ່າງໆ ມີບໍ່? ແຕ່ກີ້ມີບໍ່? ແຕ່ກີ້ ແຕ່ກີ້ບໍ່ມີ ແຕ່ກີ້ບໍ່ມີ ແຕ່ດຽວນີ້ ບໍ່ມີເດີ ແຕ່ດຽວນີ້ຫັ້ນມີຢູ່ສີ່ຫ້າຄົນ ສີ່ຫ້າບໍລິສັດ ບໍລິສັດ ໂອ້ ໂທມາຊວນ ແຕ່ວ່າກໍເລີຍວ່າ ກໍຢ່າແຫຼະ. ແຕ່ວ່າ ໂຕຢູ່ເນາະ ຍັງໂຕຢູ່ ຄວາມຮູ້ສຶກຕົວເອງເປັນຈັ່ງໃດ ແບບວ່າແຕ່ກ່ອນມັນບໍ່ມີ ຕອນນີ້ມີ ແຕ່ວ່າເຮົາມີຄ່າຂຶ້ນບໍ່? ເຮົາມີຄ່າຂຶ້ນ ເຮົາມີຄ່າຂຶ້ນເນາະ ສຳລັບແບບວ່າ ຢາກ ໃນຄວາມຮູ້ທີ່ເຮົາມາສຶກສານຳລະບົບຫັ້ນນະ ເຂົາກໍເຫັນຄວາມທີ່ວ່າເຮົາກ້າວໜ້າ ເຂົາກໍຢາກໄດ້ຢູ່ແລ້ວຈັ່ງຊີ້ນະ. ຄືຂ້າພະເຈົ້າເນາະ ແຕ່ກ່ອນຫັ້ນບໍ່ເຄີຍມີບໍລິສັດທັກມາຫາວ່າ ໃຫ້ຊວນໄປເຮັດບໍລິສັດນັ້ນບໍລິສັດນີ້ຫັ້ນນະ ແຕ່ພໍໄດ້ເຂົ້າມາຢູ່ໃນຈຸດນີ້ແລ້ວເນາະ ເຫັນຂາຍຂອງ ເຫັນໂພສຫັ້ນໂພສນີ້ນະ ເຂົາກໍເລີຍແຊັດມາທັກມາວ່າ ສະບາຍດີ ຈະເຮັດອີ່ຫຍັງເນາະ ສະບາຍດີ ທຳອິດກໍຖາມວ່າຢູ່ບ້ານໃດ ເຮັດຈັ່ງໃດຫັ້ນນະ. ທີ່ຈິງເຂົາໄປຄົ້ນເບິ່ງເຟສເຮົາເບິດແລ້ວແຫຼະ ເຂົາເຫັນແລ້ວວ່າ ເຂົາເຫັນໃນເຟສ ເຂົາບໍ່ໄດ້ທັກມາຖາມເດ້ ຜູ້ນີ້ຮັບບໍ່ເປັນ ຜູ້ນີ້ເຮັດບໍ່ເປັນ ເຂົາມີແຕ່ໄປຮອດເຮືອນໂລດ. ຜູ້ນີ້ບັດນີ້ກໍເລີຍຖາມ ເຂົາໄປຮອດເຮືອນໂລດ ຢູ່ບ້ານໃດ ເຮັດອີ່ຫຍັງຢູ່ ຖາມຊັ້ນຊີ້ ແລກໆກໍແຊັດເຂົ້າມາກໍທັກທາຍແບບໝູ່ຄູ່ນີ້ແຫຼະ ແລ້ວກໍຊວນໄປເຮັດຫັ້ນເຮັດນີ້ຫັ້ນນະ. ບໍລິສັດເຂົາກໍມີປຸ໋ຍຄືກັນ ປຸ໋ຍມີຫຼາຍ ສະໝຸນໄພ ມີຫຍັງຊວນໄປເຮັດຫັ້ນນະ. ແຕ່ເຂົາກວດສອບເຮົາແລ້ວວ່າ ກວດສອບເຮົາແລ້ວ ວ່າເຮົານີ້ເປັນນັກຂາຍມືອາຊີບແລ້ວ ຄວາມໝາຍ ນັກຂາຍມືອາຊີບແລ້ວກໍມີຜ່ານລະບົບໂຮງຮຽນຕ່າງໆ ເຂົາເຫັນເບິດແຫຼະ. ແມ່ນ ຈາກ ເອົາງ່າຍຊະ ຄືມາແຕ່ຕົວເນາະ ຈົນມາຮອດຂັ້ນຕອນມີເສື້ອສູດໃສ່ ສະແດງວ່າຄົນຜູ້ນີ້ໄດ້ຜ່ານ ໄດ້ຜ່ານເບິດ ແລ້ວ ຖືວ່າບໍ່ທຳມະດາແຫຼະ ເຂົາປະເມີນວ່າຊະ. ກໍແຕ່ວ່າມັນກໍເລີຍສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ທີ່ເຂົາຊວນວ່າຊະ ເຊື່ອໝັ້ນວ່າຖ້າຜູ້ໃດຜູ້ນີ້ນີ້ ສະແດງວ່າກູຕ້ອງຍົກລະດັບຂຶ້ນບໍ່ທຳມະດາເດ້ ສຳລັບຖືກຊວນໄປແລ້ວຫັ້ນນະ. ນີ້ເຂົາຕ້ອງຄິດແນວນັ້ນເນາະ. ແມ່ນ ຊັ້ນວ່າຫຼັງຈາກທີ່ເຮົາມາຮຽນເນາະ ທ່ານທີ່ມານັ່ງຢູ່ນີ້ເນາະ ໃນການຂາຍປຸ໋ຍ ຫຼື ຈຳໜ່າຍປຸ໋ຍເນາະ ໃນປັດຈຸບັນນີ້ ເອົາລ່າສຸດເນາະ ລ່າສຸດເນາະ ລັອດໃຫຍ່ ເອົາລັອດໃຫຍ່ ຜູ້ລະຈັກຕັນ ລັອດໃຫຍ່ລ່າສຸດເນາະ? ສະເພາະໃນເດືອນ 6 ເນາະ ໃນເດືອນ 6 ນີ້ ສະເພາະເດືອນ 6 ນີ້ເນາະ 10 ປາຍຕັນແລ້ວ 18 18 ຕັນ 18 ຕັນແລ້ວ. ປາໂທ້ 18 ແລ້ວໃດ໋ ມື້ນີ້ເກົ້າ ຈາກການຂາຍສອບໜຶ່ງ ບໍ່ທັນຂາຍເທື່ອລະຕັນ. ແລກໆມາຢູ່ນີ້ແລກໆ ຕັນໜຶ່ງຍັງບໍ່ໄຫຼ 4-5 ເດືອນຍັງບໍ່ໄຫຼພໍຕັນ ມາສະເພາະເດືອນ 6 ນີ້ 18 ຕັນ 18 ຕັນ ຊື້ເທື່ອລະຕັນ ບໍ່ໄດ້ຊື້ເປັນພວງ. ຄວາມແຕກຕ່າງເດ້ນີ້ ທີ່ວ່າໂດຍທີ່ວ່າໂທເອົາ ເຂົາໂທເຂົ້າມາອີກ ແມ່ກໍບໍ່ໄດ້ໂທຕາມເຂົາອີກ ມີແຕ່ຄົນໂທເຂົ້າມາ 18 ຕັນ ໃນໄລຍະມໍ່ໆນີ້ ແລ້ວເອຣາວັນມານີ້ນະ. 18 ນີ້ພຽງເອຣາວັນມານີ້ ໂອ້ ຖືວ່າສຸດຍອດເນາະ ບໍ່ໄດ້ໄລ່ເອຣາວັນ ມັນໄລ່ລົງມາ ແຕ່ຄ່າເຮົາເປີດຢູ່ເອຣາວັນວັນທີ 7 ບໍ່ ວັນທີເທົ່າໃດ? ທີ 7 ທີ 7 ທີ 7 ວັນທີ 7 ບໍ່ໄດ້ໄລ່ໄດ້ ຊື້ຢູ່ເອຣາວັນ 6 ຕັນ ບໍ່ໄດ້ໄລ່ ໄລ່ແຕ່ວ່າຄ່າແລ້ວເອຣາວັນລົງມາ. 18 18 ຕັນ 18 ຕັນຮອດປັດຈຸບັນນີ້. ໂທ້ ບໍ່ທຳມະດາອີ່ຫຼີເນາະ. ແຕ່ກີ້ປຸ໋ຍສອບໜຶ່ງໄປຈ່າວເດີ ເຂົາກໍຍັງວ່າເຈົ້າລອງແລ້ວບໍ່ ເຈົ້າໃຊ້ແລ້ວ ຈັກຊິໄປລອງໃສໄດ້ ຕົວເອງບໍ່ມີສວນ. ສົມວ່າໄດ້ມາຮຽນເດ້ ເຮົາຮຽນຄືຍົກລະດັບຂຶ້ນເນາະ. ທາງອາຈານແຕນເດ້ ຈັກຕັນ ເອົາລ່າສຸດ ລ່າສຸດ ລ່າສຸດນີ້ບໍ່? ສະເພາະເດືອນ 6 ລ່າສຸດນີ້ກໍມີແຕ່ໄດ້ເທົ່າໃດ? ຄືວ່າໂຕ 4 ຕັນ 4 ຕັນກັບໂຕເມື່ອກ່ອນຫັ້ນ ໂຕ 15 15 ຕັນ ເປັນ 19 ເດ້ເນາະ. ທັງເບິດກໍຫຼາຍແລ້ວແຫຼະອາຈານ ເພາະວ່າໜຶ່ງມາຄັນຊິລວມເບິດນະ ແຕ່ໂຕ 15 ຕັນ. ເອົາລວມມາທີ່ນັບທ່ຽວຈົນຮອດປັດຈຸບັນນະ. ທ່ຽວກໍ ເລີ່ມຕົ້ນເຂົ້າມາ ເລີ່ມຕົ້ນກໍ 2 ຕັນ 2 ຕັນ ແລ້ວກໍມາເອົາອີກ 3 ຕັນ 3 ຕັນກໍມາອີກ 15 ຕັນ 15 15 ກໍເອົາອີກ 3 15 30 23 33 ອີກ 3 ແລ້ວກໍມາເອົາອີກ ອັນນັ້ນ 3 ຄັນໄລ່ໂຕໄປທ່ຽວນີ້ ຫ້ວຍ ໄປມື້ໜຶ່ງຂອງແມ່ 16 13 ຄົນ 26 ຕັນໄດ໋. 20 ປາຍຕັນ 20 ປາຍຕັນ ອາຈານ. ໂຕໄປທ່ຽວ ໄປທ່ຽວແມ່ 13 ຄົນ 13 ຄົນກໍ 26 ຕັນໄດ໋ 2 ຕັນຕໍ່ທີ່ນັ່ງ. ເອົາມາກໍບໍ່ຄ່ອຍໄດ້ ອັນນີ້ໄລ່ໄລຍະມາແຕ່ທ່ຽວເດ້. ມີແຕ່ຂາຍເບິດ. ຖືວ່າ ຊິໃຊ້ເອງກໍບໍ່ໄດ້ໃຊ້ເອງບໍ່? ຕໍ່ໄປນີ້ກໍບໍ່ໃຊ່ໄດ້ຕິດປ້າຍວ່ານັກຂາຍມືທອງມື້ໃດເນາະ. ຊື້ປຸ໋ຍສອງຕົ້ນຫັ້ນໄດ້ໃຊ້ເອງ 10 ສອບ ທີ່ເຫຼືອແມ່ນຂາຍເບິດ. ໄດ້ກຳໄລຫຼາຍເຕີບເນາະ ຫຼາຍເຕີບ. ຫຼາຍ. ການຂາຍນີ້ທີ່ຈິງຫັ້ນ ຄືຜ່ານມາເຮົາອາດຈະຂາຍຫຼາຍຂະໜາດ ແຕ່ວ່າປັດຈຸບັນນີ້ຂາຍເປັນຈຳນວນຫຼາຍຊີ້ເນາະ. ແມ່ນ. ຈຳນວນຫຼາຍຍ້ອນຫຍັງ? ເພາະເຮົາມາຮຽນບໍ່ ຫຼືວ່າເຮົາມາຝຶກຕົວເອງກ່ອນ ຫຼືວ່າ ຝຶກຕົວເອງກ່ອນແຫຼະ ຝຶກຕົວເອງກ່ອນ ມາຮຽນກ່ອນ ແລ້ວຈັ່ງໄດ້ຂາຍ ກ່ອນ ແລ້ວກໍເພາະວ່າເຮົາກໍບໍ່ຮູ້ຈັກການຂາຍຫຍັງຫັ້ນນະ. ຂາຍ ເຮົາຊິຂາຍ ໄປເວົ້າສູ່ໃຜຟັງ ມາຮຽນມາຫຍັງຫັ້ນນະ ເຂົ້າໃຈລະບົບແລ້ວເນາະ. ເພິ່ນພາເຮັດ ຂຽນເປັນຂຶ້ນມາແລ້ວເພິ່ນກໍພາລົງ ໄດ້ນຳເພິ່ນພາລົງ. ແມ່ນ. ຕອນມື້ເຮົາລົງໄປນີ້ເຮົາບໍ່ໄດ້ ເຮົາໄດ້ມື້ເຮົາຕາມ. ມີລອກສອງເນາະ ລອກສອງ. ສົມມຸດວ່າເຮົານັດຄົນແລ້ວນີ້ເນາະ ເພິ່ນໄປເວົ້າໃຫ້ເຮົາແລ້ວນີ້ນະ ເພິ່ນກໍມາເປົ່າໄດ້ ເພິ່ນກໍບໍ່ໄດ້ເດ້. ເຮົານີ້ຜູ້ໄປນີ້ເຮົາຕ້ອງໄປຕາມ ໄປໂທຕາມ ໄປໂທຂະຢີ້ໄດ້ ເຂົາຈັ່ງຊື້. ຕອນເວົ້ານີ້ເພິ່ນກໍເວົ້າໃຫ້ເຮົາແລ້ວ ເພິ່ນກໍເກັບເຄື່ອງຂຶ້ນລົດມາເດ້. ເຮົານີ້ຜູ້ທີ່ເຮົາໄປລວມຄົນ ເຮົາຕ້ອງໄປຕາມ ໄປຈີ້ ໄປຖາມ ວ່າຊິເອົາຈັ່ງໃດໃດ. ຕ້ອງນຳແບບ ຕ້ອງໂທ ສະບາຍດີ ໂທຫຼິ້ນ ໂທເພື່ອນ ໂທແບບວ່າ ເຮົາກໍບໍ່ໄດ້ບອກເຂົາດອກວ່າຊື້ອັນນັ້ນເດີ ຊື້ນີ້ເດີ ບໍ່ແມ່ນ ເຮົາກໍໂທໄປວ່າ ສະບາຍດີ ເກັບກາເຟແລ້ວບໍ່ ຊິໃສ່ອີກບໍ່? ເຂົາກໍທັກມາຊີ້ນະ. ເອີ້ນວ່າວິທີຕາມເນາະ ວິທີຕາມ ມີແຕ່ຖາມແນວນັ້ນ. ແມ່ນ ຄັນໄດ້ໄປທາງນັ້ນຊິໄປແວ່ເດີ ລາງເທື່ອສົມມຸດວ່າຊິຂຶ້ນປາກຊ່ອງເນາະ ເຮືອນຢູ່ຫຼັກ 13 14 ຊະ ກໍແວ່ຊະ. ແທ້ໆກໍໄປພຸ້ນແຫຼະ ຢາກໄປຫາເພິ່ນຫັ້ນແຫຼະ ກໍມີແຕ່ວ່າໄປທາງໜ້າກ່ອນ ແທ້ໆຈຸດເຮົາຊິໄປຫັ້ນແຫຼະ. ມັນເປັນກຸນອະຍຸດທີ່ວ່າເພິ່ນສອນໃຫ້ເຮົາ. ອໍ ກໍຄືວ່າ ແມ່ນ ກໍຄືວ່າຄົນທີ່ເຂົາເຄີຍຊື້ແລ້ວ ເຂົາກໍມາຊື້ຊ້ຳ ຊ້ຳ. ຄັນຂອງເຮົາບໍ່ດີ ເຂົາບໍ່ຊື້ດອກ ກ່ອນມັນດີຈິງ ເຂົາຈັ່ງ ຊິໄດ້ຂາຍຫຼາຍນີ້ກໍ ໜຶ່ງມາເຫັນເຮົາໃສ່ ສອງມາແມ່ນມາຊື້ແລ້ວ ແລ້ວກໍເອົາໄປໃສ່ໄດ້ຜົນແລ້ວກໍມາຊື້ຊ້ຳ ກໍຊິໄດ້ຂາຍຫຼາຍ. ແລ້ວກໍເຫັນຕົວຕົນເຮົາມີວ່າ ໃນການເຂົ້າມາຮ່ຳມາຮຽນມາສຶກສາ ມາເຫັນ ເຮົາສາມາດໄປສື່ສານໃຫ້ເຂົາດ້ວຍວິຊາການ ຄວາມໝາຍວ່າ ແມ່ນ ແຕ່ກີ້ເວົ້າເອົາງ່າຍເນາະ ປຸ໋ຍຕົວໜຶ່ງ ທຸກຕົວມັນມີຢູ່ແລ້ວເນາະ ທາດສານອາຫານຕ່າງໆ ແຕ່ວ່າເຮົາມາຮຽນແລ້ວ ມັນອາດຊິມີການສື່ສານໂດຍທີ່ວ່າຊັດເຈນຂຶ້ນ ຈາກເຄີຍຈັບປຸ໋ຍສອບໜຶ່ງທີ່ບອກວ່າ ຕົວນີ້ເຮົາເຄີຍໃຊ້ແຕ່ພໍ່ແຕ່ແມ່ລຸ້ນນີ້ເດີ ການີ້ເດີ ເທົ່ານັ້ນຈົບແມ່ນບໍ່ ແຕ່ກີ້. ແມ່ນ ແຕ່ປັດຈຸບັນນີ້ ເອົາການີ້ມາຢູ່ ແຕ່ວ່າເນື້ອໃນຂອງການນະ ເຮົາສາມາດສື່ສານສາດສານໄດ້ ຄວາມໝາຍວ່າ ແມ່ນ ຄືຂ້າພະເຈົ້າເນາະ ໃສ່ປຸ໋ຍເອງນີ້ ເຂົາກໍບໍ່ທັນຮູ້ດອກວ່າ ໃສ່ປຸ໋ຍຕົວນີ້ມັນດີຈັ່ງໃດ ເປັນຈັ່ງໃດກໍບໍ່ຮູ້ຄືກັນແຫຼະ ເພາະວ່າເຮົາບໍ່ທັນໄດ້ອັນນີ້ນະ ມີແຕ່ຂອງຊື້ປຸ໋ຍໄປທ່ຽວຊື່ເນາະ ແລ້ວກໍບໍ່ທັນໄດ້ສຶກສາເລື່ອງປຸ໋ຍຫັ້ນນະ. ບັດນີ້ລອງມາໃສ່ແລ້ວມັນງາມ ກໍເຂົ້າມາສຶກສາ ກໍຈັ່ງຮູ້ວ່າປຸ໋ຍດີຈັ່ງຊັ້ນຊີ້ ກໍຈັ່ງໄດ້ມາຮຽນ ແລ້ວກໍໄດ້ຮຽນຮູ້ເອງ ແລ້ວກໍເອົາໄປເວົ້າສູ່ໝູ່ຟັງ ແລ້ວກໍໄປບັນຍາຍໃຫ້ເຂົາຟັງຫັ້ນນະ. ຫຼັງຈາກມາມັນກໍຂາຍດິບຂາຍດີ ແບບວ່າເອົາຜູ້ລະຕົ້ນສອງຕົ້ນຈັ່ງຊີ້ນະ. ນີ້ກັບເມືອນີ້ຍັງຊິໄດ້ສົ່ງເຂົາອີກຢູ່ສາມຕົ້ນ. ຄືຕາມທີ່ຂ້າພະເຈົ້າຟັງເນາະ ຫຼັກການຂາຍມັນຂາຍໄດ້ຢູ່ສອງແບບ. ໜຶ່ງ ແມ່ນ ຂາຍຕາມນະໂຍບາຍບໍລິສັດ ຂາຍຄືຫຍັງ ຂາຍໂປທ່ອງທ່ຽວ ໂປທ່ອງທ່ຽວ ທ່ອງທ່ຽວກໍໄດ້ຂາຍດີ ສອງມາປຸ໋ຍດີຢູ່ແລ້ວ. ແມ່ນ ຄືວ່າຫຼັກການຂາຍມັນຂາຍໃນ ຂາຍໃນລະບົບ ໃນນະໂຍບາຍ ຂາຍດີ ຂາຍດີ ມັນຢູ່ໃນລະບາຍ ຂາຍໃນນະ ໂຍບາຍ ຂອງບໍລິສັດ ນະໂຍບາຍຂອງບໍລິສັດໂດຍຕົງ. ແມ່ນ ເພາະວ່າບໍລິສັດເພິ່ນຈະເຮັດໃຫ້ເຮົາແບບ ອອກແບບໃຫ້ເຮົາແບບຂາຍ ຂາຍງ່າຍ ງ່າຍຂຶ້ນ. ຄືປັດຈຸບັນນີ້ແຫຼະ ຄືບໍລິສັດເນາະ ຂອງ Plus Gold ລາວ ເພິ່ນກະເອີ້ນວ່າສື່ສານເລື່ອງໂຊຊຽວຫຼາຍຢ່າງວ່າຊະ. ແມ່ນ ຄືເມື່ອກ່ອນກະເພິ່ນໄດ້ລົງໄປເມືອງປາກຊ່ອງເນາະ ຖືວ່າໄປຖ່າຍທຳເນາະ ຖ່າຍທຳກໍຄືສະຖານີໂທລະພາບຫັ້ນແຫຼະ ທີ່ໄປ ຖືວ່າເປັນ ຄັນເວົ້າລະດັບແຂວງເນາະ ລະດັບແຂວງກໍຄືພະແນກສະຖານີໂທລະພາບນີ້ ທີ່ເພິ່ນໄດ້ໄປສື່ສານວ່າຊະ ກໍເຮັດໃຫ້ກຸ່ມທີ່ເປັນນັກທຸລະກິດ ຫຼືເປັນສະມາຊິກ ຫຼືເປັນນັກຮຽນເຮົານີ້ແຫຼະ ເອົາງ່າຍຊະ ໄດ້ເຫັນແລ້ວກໍເຂົ້າໃຈງ່າຍ ສາມາດຈັບຍົກຕົວນັ້ນໄປເວົ້າຕໍ່ແບບງ່າຍໆ ເຫັນບໍ່? ແມ່ນ ງ່າຍວ່າ ເຫັນແລ້ວມີຄວາມເຊື່ອໝັ້ນສ່ຳໃດ ແຕ່ວ່າມາເຫັນພາບ ໂອ້ ອອກໂທລະທັດແມ່ນບໍ່? ອອກໂທລະທັດ ອອກໂຊຊຽວ ມີການກະຈາຍຕ່າງໆ ທີມງານພວກໂພສຫຼອກໂພສຫຍັງຕ່າງໆອອກໄປນະ. ແມ່ນ ເຮົາກໍເຫັນໃນໂຊຊຽວຕ່າງໆເກີດຂຶ້ນ. ສະນັ້ນວ່າ ນັກຮຽນ ຫຼືຜູ້ປະກອບການ ຫຼືຜູ້ໃໝ່ໆວ່າຊະ ທີ່ບໍ່ທັນຈັກຫຍັງເລີຍ ແຕ່ເຂົາມາເຫັນແລ້ວຄວາມເຊື່ອໝັ້ນນີ້ເນາະ. ບັດນີ້ຄືນັກຮຽນພວກເຮົາມາຮຽນສາມາດໄປສື່ສານຕື່ມໄດ້ເນາະ ອາຈານເນາະ ສື່ສານຕື່ມໄດ້ ໂດຍເຮັດໃຫ້ການຊື້ການຂາຍເຮົາເຫັນວ່າງ່າຍຂຶ້ນ ງ່າຍ ງ່າຍຂຶ້ນຫຼາຍ. ຂາຍມາໃນເດືອນ 6 ນີ້ງ່າຍຂຶ້ນຫຼາຍ ງ່າຍ ງ່າຍອີ່ຫຼີ ງ່າຍເດ້ອາຈານ. ເພາະສະນັ້ນເນາະ ທ່ານໃດທີ່ສົນໃຈຢາກມາຮ່ວມງານກັບບໍລິສັດຂອງພວກເຮົາ ເຮົາຊິມີຄະນະກຳມະການບໍລິຫານທຸກພາກສ່ວນເລີຍໃນການແບບວ່າຊ່ວຍເຫຼືອ ແມ່ນ ການຄ້າຂາຍຕ່າງໆ ໂດຍສະເພາະນະໂຍບາຍຂອງບໍລິສັດເຮົາ ມີງານ ມີເງິນ ມີທ່ຽວ ຄົບ ມີຄົບເຊັດເດ້ເນາະ ຄົບເລີຍ. ເພາະສະນັ້ນການຄ້າຂາຍມັນຈະງ່າຍເລີຍ ເພາະວ່າຖ້າສິນຄ້າບໍ່ດີຈິງນີ້ ຈະບອກ ບໍ່ໄດ້ອອກລາຍການໂທລະສັບແນ່ນອນ. ມັນຕ້ອງມີຄວາມເຊື່ອໝັ້ນກ່ອນ. ແມ່ນ ເພາະສະນັ້ນຕ້ອງຕອບໂຈດລູກຄ້າທີ່ເອົາໄປໃຊ້ເຫັນຜົນຈິງ ເຮົາຈຶ່ງສາມາດລົງໄປຕິດຕາມແມ່ນບໍ່? ບໍລິການທຸກຊ່ອງແມ່ນບໍ່? ຖືກແລ້ວ ສຳລັບເຮົາໄດ້ ອັນນີ້ເປັນນະໂຍບາຍຂອງບໍລິສັດທີ່ເຂົາເຮັດແທ້ເຮັດຈິງເຮັດເຖິງ ວ່າງ່າຍຊະ. ແມ່ນ. ຖືວ່າເຫັນໄດ້ວ່າຊະ ຄວາມສຳຄັນຂອງບໍລິສັດ. ເພາະວ່າເວົ້າງ່າຍໆຊະ ບໍລິສັດໃດທີ່ຈະອອກໂທລະພາບນີ້ ມັນຕ້ອງມີຄວາມເຊື່ອໝັ້ນທາງດ້ານກົດໝາຍແນ່ນອນແລ້ວ. ແມ່ນ. ຄືໂຕທີ່ເຮົາອອກຜ່ານມານີ້ເນາະ ມັນກໍຄືເປັນໂທລະສັບ ໂທລະທັດ ຊ່ອງຫຼັກຂອງ ແຂວງຈຳປາສັກ ຂອງຈຳປາສັກເຮົາເນາະ ແລ້ວກໍເປັນທາງພາກລັດຕິ ເປັນພາກລັດ. ແມ່ນ. ມັນກໍຕ້ອງ ອັນນີ້ ຄັນທາງພາກລັດຈັ່ງຊັ້ນນະ ເພິ່ນຊິໄປໃຫ້ເຮົາຫັ້ນ ມັນເປັນເລື່ອງທີ່ຍາກໄດ໋. ຄັນເວົ້າໃນນາມບໍລິສັດທີ່ວ່າບໍ່ໄດ້ມີຄວາມກ່ຽວຂ້ອງກັບພາກລັດຫັ້ນນະ ມັນຈະໄປຍາກ. ແຕ່ວ່າບໍລິສັດເຮົາເຮັດໄດ້ ຍ້ອນວ່າ ໜຶ່ງ ທິດທາງຂອງບໍລິສັດເຮົາມັນຕອບໂຈດ ມັນຊັດເຈນ ມັນ ແລ້ວກໍເຮັດໃຫ້ເຂົາເຫັນໄດ້ວ່າ ບໍລິສັດເຮົາມັນຖືກຕ້ອງ ຖືກຕ້ອງທາງດ້ານກົດໝາຍອີ່ຫຼີດອກເນາະ ມີທາງດ້ານຮອງຮັບ ແລ້ວກໍແຜນການຕະຫຼາດຫຍັງຕ່າງໆ ມັນກໍມີຮອງຮັບເບິດ ແລ້ວຕອບໂຈດເບິດ ເຂົາຈັ່ງສາມາດໄປນຳເຮົາໄດ້. ຖືວ່າທິດທາງຊັດເຈນເນາະ. ແມ່ນ. ທິດທາງຊັດເຈນຂອງບໍລິສັດຂອງເຮົາຫັ້ນເນາະ ກໍຄືໃນສອງທ່ານນີ້ເນາະ ທີ່ວ່າເພິ່ນໄດ້ມາຮ່ວມໃນການຮັບເຊີນຂອງເຮົາເນາະ ກໍເພິ່ນກໍໄດ້ເລົ່າ ເອີ້ນວ່າແຊປະສົບການຫຼາຍຢ່າງຫັ້ນແຫຼະ ໃນຄວາມເປັນຈິງທີ່ວ່າເພິ່ນໄດ້ມາຮ່ວມວ່າຊະ ແລ້ວກະກິດຈະກຳຕ່າງໆທີ່ເກີດຂຶ້ນ ແລ້ວກະບັນດາລາຍໄດ້ທີ່ເກີດຂຶ້ນເນາະ ເພິ່ນກໍສາມາດໄດ້ຮັບໄດ້ສຳຜັດແລ້ວເນາະ. ແຕ່ວ່າແຜນທິດທາງໃນອະນາຄົດເນາະ ນີ້ຈະນຳພາທີມງານເຂົ້າມາຮ່ວມມາຮຽນຂະຫຍາຍງານແນວໃດເນາະ ໃນສອງທ່ານ? ເອົາທາງອາຈານວາສະໜາກ່ອນ. ກໍຄືແນວຄິດຂອງຂ້າພະເຈົ້າ ຊິເອົາໃຜເຂົ້າມາຮ່ວມມາ ຂ້າພະເຈົ້ານີ້ຊິເອົາຄົນທີ່ວ່າເດີນຕາມລະບົບ ທີ່ວ່າເຂົາສະເໜີມາ ທີ່ວ່າຜ່ານຄອດອຸບົນເນາະ S3 ແລ້ວຊິມາຮຽນລຸ້ນທີ 4 ນີ້ ກໍປະມານ ຕອນນີ້ເຂົາລົງຊື່ແລ້ວເນາະ ຜູ້ທີ່ມີໜ້າມາຮ່ວມສະເພາະມື້ນີ້ ກໍຫົກຄົນ ຫົກທ່ານ ຫົກທ່ານ ແລະ ຍັງຊິມາຕາມມາອີກສີ່ທ່ານ ທີ່ວ່າຮຽນຈົບມາແຕ່ນ້ຳຊັບ ໃນວັນລົງຊື່ວັນເສົາ ເສົາຊິມາເນາະ. ອັນນີ້ກະ ຫົກທ່ານເດ້ເນາະ ຊິປັກຊິດັນທຸກທ່ານທີ່ວ່າຂ້າພະເຈົ້າໄດ້ຊວນເພິ່ນມາຫັ້ນນະ ເພິ່ນກະພ້ອມຊິລຸຍ ກະເຮັດຕາມລະບົບຕາມຂັ້ນຕອນນີ້ແຫຼະ ໃນແຜນການຂອງຜູ້ຂ້າເນາະ ຢາກໃຫ້ເຂົາໄດ້ຄືຂ້າພະເຈົ້າໄດ້. ສະເພາະຄົນທີ່ມານຳອັນນັ້ນ ເພັດຈະເລີນຊັບເນາະ ຂ້າພະເຈົ້າກະຊິປັກດັນເຕັມທີ່ ຖ້າໃຜຢູ່ໃນທີມເພັດຈະເລີນຊັບຫັ້ນນະ ກະຊິຄ່ອຍເຮັດໄປ ເຖິງຖ້າວ່າເຮົາຊິໄປຊ້າ ກະຊິບໍ່ອອກຈາກຮ່ອງຮອຍທີ່ວ່າເພິ່ນຂີດໄວ້. ອັນນີ້ຄວາມຄິດຂອງຂ້າພະເຈົ້າ ຊິນຳທີມງານຂອງຂ້າພະເຈົ້າໄປແບບນີ້ເນາະ. ບໍ່ອອກຈາກແນວທາງ ບໍ່ອອກຈາກເສັ້ນທາງຂອງເພິ່ນເນາະ. ທາງອາຈານແຕນ ກໍຄືຂ້າພະເຈົ້າກະເນາະ ກະຊິນຳພາ ກະນຳພາຜູ້ທີ່ຢາກເຂົ້າມາຮຽນເນາະ ຜູ້ທີ່ຢາກເຂົ້າມາເຮັດແທ້ທຳຈິງ ກໍຄືຂ້າພະເຈົ້າເອງເນາະ. ໃຜຢາກເຂົ້າມາກະ ທີມງານຂອງຂ້າພະເຈົ້າກໍຄືເພັດກ້າວໄກ. ຖ້າໃຜຄິດວ່າຢາກເປັນຄືຂ້າພະເຈົ້າ ຂ້າພະເຈົ້າຈະຜັກດັນໃຫ້ເຖິງທີ່ສຸດວ່າຊັ້ນຊະ ແລ້ວກໍຈະຊ່ວຍໃຫ້ມີລາຍໄດ້ໄວທີ່ສຸດວ່າຊັ້ນຊະ ແລ້ວກໍຈະເຮັດນຳກັນ ເຮັດນຳກັນກັບຂ້າພະເຈົ້າເອງ ເຮັດນຳກັນ ໄປນຳກັນ ໄປນຳກັນ ລຸຍນຳກັນວ່າຊັ້ນຊະ ກໍຈະບໍ່ຖິ້ມບໍ່ປະກັນຫັ້ນນະ. ຂໍແຕ່ວ່າຢາກໃຫ້ມີລາຍໄດ້ ຖ້າ ເຮົາໄປໃສກໍຕ້ອງ ແມ່ນ ໄປນຳກັນ ໄປໃສກໍໄປນຳກັນ ຈະເປັນການໄປທ່ຽວໄປຫຍັງຕ່າງໆ ແມ່ນ ໄປທ່ຽວກໍໃຫ້ໄປນຳກັນ ຈະບໍ່ຖິ້ມ ບໍ່ຖິ້ມໃຜໄວ້ເບື້ອງຫຼັງ ສູ້ໄປນຳກັນ ສູ້ໄປນຳກັນ ສູ້ໄດ້ ໃຫ້ມີລາຍໄດ້ແບບດຽວກັບເຮົາ ໃຫ້ມີລາຍໄດ້ແບບດຽວກັບເຮົາ ໃຫ້ໄດ້ເຫັນຄືເຮົາ ໄປໃສກໍໃຫ້ໄດ້ໄປນຳ ເພາະວ່າຖ້າເຮັດເນາະ ເຮົາກໍຢາກໃຫ້ຄົນທີ່ເຂົາມາເຮັດແລ້ວມີລາຍໄດ້ຄືເຮົາຫັ້ນນະ ເຂົາຈັ່ງຊິຢູ່ນຳເຮົາດົນ ເຂົາຈັ່ງຊິຢູ່ນຳເຮົາ ແລະຈັ່ງຊິໄປນຳເຮົາໄດ້ ໄປເປັນຄືເກົ່າກັບເຮົາຫັ້ນແຫຼະວ່າຊັ້ນຊະ. ກ່ອນຊິເຂົ້າມາກະ ຖ້າໃຜສົນໃຈກະຢາກໃຫ້ເຂົ້າມາຫັ້ນແຫຼະວ່າຊັ້ນຊະ. ມາສຶກສາດ້ວຍ ມາສຶກສາ ດ້ວຍຕົວເອງ ຈັ່ງຊິຮູ້ວ່າບໍລິສັດເຮົາເປັນຈັ່ງໃດ ພາເຮັດໄດ້ບໍ່ ຈັ່ງຊັ້ນນະ. ແລ້ວບໍລິສັດເຮົາມີຄວາມໝັ້ນຄົງຈັ່ງໃດ ຢາກໃຫ້ເຂົາມາເບິ່ງດ້ວຍຕົວຈິງ ມາເຫັນ ມາສຳຜັດຈິງ ມາສຳຜັດຕົວຈິງວ່າຊັ້ນຊະ ຈັ່ງຊິຕັດສິນໃຈໄດ້. ແລ້ວເປັນທິດທາງທີ່ດີແຫຼະເນາະ ເປັນທິດທາງທີ່ດີ ເພາະວ່າເຮົາໄດ້ມາເອົາຕົວເອງມາກ່ອນແລ້ວ ເອົາຕົວເອງມາກ່ອນ ມາກ່ອນແລ້ວ ມາເຫັນ ມາສຳຜັດ ມາຮູ້ ມາ ເອີ້ນວ່າ ມາເຮັດຕົວຈິງວ່າ ເຮັດຕົວຈິງແລ້ວ. ທ່ຽວກໍໄດ້ທ່ຽວເນາະ ເງິນກໍໄດ້ ທຸລະກິດກໍມີ ແກ້ໄຂບັນຫາໃຫ້ພືດກໍໄດ້ ຍົກຕົວຢ່າງພວກດິນຕ່າງໆ ກໍສາມາດກັບຄືນມາ ສະແດງວ່າມັນດີໝົດທຸກຢ່າງ ມັນດີໝົດທຸກຢ່າງ ທຸກຢ່າງເນາະ. ເພາະວ່າກໍມີຄົນສົນໃຈຫຼາຍຢູ່ ຢາກເຂົ້າມາ ແຕ່ວ່າກໍເລີຍເອົາມາເທື່ອລະຄົນກ່ອນຫັ້ນນະ. ນີ້ຄືຜູ້ເພິ່ນມາໃໝ່ກໍຊິຄ່ອຍໆປັບໄປ. ແລ້ວຜ່ານມາກໍຄືໄປອຸບົນກໍໄປມາຫຼາຍຄົນຢູ່ ແຕ່ວ່າກໍເພິ່ນກໍຢາກເຂົ້າມາຢູ່ ແຕ່ວ່າຍັງຄາຫັ້ນຄານີ້ຫັ້ນນະ. ກໍເລີຍວ່າ ກໍຢ່າປ່ອຍໄປ ມີແຕ່ວ່າຢາກເອົາຄົນທີ່ວ່າບໍ່ມີຂີດຈຳກັດ ຄົນທີ່ພ້ອມວ່າຊັ້ນຊະ ພ້ອມຈະລຸຍກັບຂ້າພະເຈົ້າເພັດກ້າວໄກ. ຖ້າໃຜພ້ອມກໍມາໄດ້ ເພາະວ່າເຮົາຈະພາລຸຍເອງດ້ວຍຕົວເອງນີ້ແຫຼະ. ຖືກແລ້ວເນາະ ມັນຕ້ອງ ເຮັດດ້ວຍຕົວເອງ ບຸກເອງ ໃຫ້ເຂົາເຊື່ອໝັ້ນເຮົາກ່ອນ ໃຫ້ເຂົາເຊື່ອໝັ້ນເຮົາກ່ອນ ແລ້ວຈະພາເຂົາໄປທ່ຽວດ້ວຍຕົວເອງນີ້ແຫຼະ. ເປົ້າໝາຍປີນີ້ປະມານຈັກທ່ານຊິເອົາເຂົ້າມາເປັນທີມຂອງຕົວເອງ? ຕອນນີ້ຄືວ່າໄດ້ຍິນວ່າ 30-40 ບໍ່ ຄົນອາຈານເນາະ. ແມ່ນ. ຕອນນີ້ຊິເອົາມາ 30-40 ແລ້ວ ເປົ້າໝາຍນີ້ຫາຮອດເດືອນ 12 ເປົ້າໝາຍ ເປົ້າໝາຍຊິເອົາຄົນມາເຮັດນຳອີ່ຫຼີນີ້ກະ ໃຈກະ ຄັນວ່າໄດ້ເຂົ້າມາແທ້ກະແຮ່ງດີເນາະ ແຕ່ວ່າເປົ້າໝາຍທີ່ຊິລຸຍນຳກັນນີ້ກະຢາກໄດ້ຈັກຫ້າຄົນກ່ອນ ຫ້າຄົນໃຫ້ແໜ້ນເນາະ ຫ້າຄົນໃຫ້ແໜ້ນ ເພື່ອຊິເຮັດອີ່ຫຼີວ່າຊັ້ນຊະ. ແລ້ວຕໍ່ໄປເຮົາກະເອົາແຕ່ເທື່ອລະປີ ປີລະຫ້າຄົນກະຢ່ານະ ວ່າຊັ້ນຊະ. ຂໍແຕ່ວ່າເພິ່ນເຮັດໄດ້ ຄົນທີ່ສົນໃຈຫັ້ນນະ ຄົນທີ່ແບບວ່າພ້ອມທີ່ຊິເຮັດ ພ້ອມທີ່ຊິ ມີທຸລະກິດເປັນຂອງຕົວເອງ ຢາກມີ ທຸລະກິດເປັນຂອງຕົວເອງ ກະເຂົ້າມາໄດ້ ເພາະວ່າທາງອາຈານເຮົາກະ ພ້ອມທີ່ຈະສອນ ພ້ອມທີ່ຈະສອນໃຫ້ ພ້ອມທີ່ຈະເຮັດທຸກຢ່າງໃຫ້ມີລາຍໄດ້ວ່າຊັ້ນຊະ. ກະດີແຫຼະເນາະ ທີ່ວ່າມີທິດທາງແນວທາງທີ່ຊັດເຈນເນາະ ຄືວ່າຊິເຮັດອີ່ຫຍັງຄືກັນ ມັນກໍຕ້ອງມີທິດທາງແນວທາງຊັດເຈນ. ຄັນເຮົາມີ ແມ່ນ ຕົວນັ້ນເຂົ້າມາ ມັນກໍສາມາດມີພະລັງໜຶ່ງທີ່ເຮັດໃຫ້ເຮົາມີເປົ້າໝາຍໃນການຈະເດີນ ໃນການຈະຂັບເຄື່ອນເນາະ. ຄັນວ່າເຮົາບໍ່ມີທິດທາງແນວທາງ ຫຼືເປົ້າໝາຍ ມັນກໍຄວາມຊັດເຈນ ມັນກໍເປັນພຽງແຕ່ເງົາຊື່ໆເນາະ. ແຕ່ຖ້າມີແລ້ວ ມັນຊິມີແບບວ່າ ເຫັນປະຈັກໜ້າເລີຍ ສາມາດເຂົ້າໄປ ເອີ້ນວ່າເປົ້າໝາຍທີ່ຊັດເຈນ ກໍແມ່ນບຸກທະລຸເຂົ້າໄປເຕັມທີ່ຈັ່ງຊີ້ເນາະ. ທີນີ້ກໍຄືເລື່ອງລາວເນາະ ເລື່ອງລາວຂອງທາງສອງທ່ານເພິ່ນ ກໍຄືໂອ້ລົມສູ່ຟັງວ່າ ຂ້າພະເຈົ້າເນາະ ແຕ່ກ່ອນກໍບໍ່ຄິດວ່າຊິ ແຕ່ກ່ອນກໍເວົ້າບໍ່ເກັ່ງ ເວົ້າບໍ່ເປັນ ເວົ້າບໍ່ເກັ່ງ ເວົ້າບໍ່ເປັນ ກະໄດ້ເຂົ້າມາຢູ່ນີ້ກະຮູ້ສຶກວ່າເລີ່ມຈະ ສາດສານ ສາດສານ ເວົ້າ ຝຶກນະ ຝຶກໄປ ຝຶກໄປ ກໍຢາກຈະຝຶກດ້ວຍຕົວເອງ ສຳຜັດດ້ວຍຕົວເອງ. ກໍແມ່ນແຫຼະ ເພາະວ່າຢູ່ພັດໂກນບໍ່ໜຶ່ງມີຮຽນຮູ້ທຸກຢ່າງເດ້. ແມ່ນອາຈານ ເພາະວ່າບາງຄົນຫັ້ນຢາກເຮັດ ແຕ່ວ່າບໍ່ກ້າຕັດສິນໃຈ ຢາກເຮັດແຕ່ບໍ່ກ້າລອງ ບໍ່ກ້າເວົ້າ. ທີ່ຈິງເປັນຈຸດເສຍຂອງປະເທດລາວເຮົາແຫຼະ ເອົາງ່າຍຊະ ສ່ວນໃຫຍ່ຄວາມຢາກສູງກວ່າ ຄວາມຢາກສູງກວ່າ ແຕ່ວ່າບໍ່ກ້າ. ຄວາມຢາກສູງກວ່າ ແຕ່ວ່າຄວາມ ເວົ້າງ່າຍໆວ່າຊິໄປຕະຫຼາດນີ້ນະ ຊິຊື້ເຄື່ອງນີ້ກໍຍັງໄດ້ສະກິດກັນຈັ່ງຊີ້ຢູ່ ບໍ່ກ້າຖາມລາຄາ. ບັດນັ້ນ ບັດເຫັນນັ້ນງາມຖືກໃຈນະ ຖາມລາຄາໃຫ້ແດ່ ຖາມລາຄາໃຫ້ແດ່ ເປັນແບບນັ້ນນະ ໃຫ້ໝູ່ຖາມໃຫ້ ໃຫ້ໝູ່ຖາມໃຫ້ ທັງທີ່ວ່າຕົວເອງຢາກໄດ້ນະ ເປັນຫຍັງຄືບໍ່ໄປຖາມ ໃຫ້ຄົນອື່ນຖາມເນາະ. ຍັງໃຫ້ຄົນອື່ນຖາມຢູ່ ນີ້ຄືຂໍ້ເສຍຂອງບ້ານເຮົາເນາະ ທີ່ຈະຕ້ອງໄດ້ ຖ້າວ່າແກ້ໄຂຕົວນີ້ໄດ້ ກໍຖືວ່າບ້ານເຮົານີ້ຊິດີ ວ່າຊັ້ນ ດີຂຶ້ນຫຼາຍ ດີຂຶ້ນຫຼາຍ ດີທາງດ້ານທຸລະກິດເນາະ. ກໍຖືວ່າໃນລະບົບຂອງພັດໂກເນາະ ຫຼືວ່າຢູ່ໃນການຂັບເຄື່ອນ ຖືວ່າເປັນຜູ້ນຳ ຫຼືຊິເປັນຂອງບໍລິສັດໂດຍຕົງເນາະ ກໍສາມາດຄຽງຄູ່ກັນໄປໄດ້ ຂໍແຕ່ວ່າເຮົາມີແນວທາງ ທິດທາງເນາະ. ຊັ້ນຈະວ່າໃນຈຸດນີ້ເນາະ ກໍຄືຢາກໃຫ້ທາງອາຈານສັນຕິເນາະ ລົມອີກເທື່ອໜຶ່ງເນາະ ລົມເພື່ອວ່າໃຫ້ມີທິດທາງແນວໃດເນາະ ທິດທາງແນວໃດແກ່ ເອີ້ນວ່າຜູ້ນຳພຸ້ນເນາະ ຜູ້ນຳ ອາດຈະເປັນຜູ້ນຳນີ້ຄືກຳມະການເຮົາບໍ່ ຫຼືວ່າຜູ້ນຳທີ່ສາມາດເຂົ້າມາເບິ່ງແລ້ວເນາະ ວ່າໃນລະບົບຂອງພັດໂກນີ້ເນາະ ເພິ່ນມີແນວໃດຄວາມແຕກຕ່າງ ຜູ້ທີ່ວ່າສົນໃຈທີ່ຈະເຂົ້າມາເຮັດວຽກກັບບໍລິສັດ. ແມ່ນ ແຕ່ວ່າໃຫ້ອາຈານລອງເວົ້າໃນນາມຂອງພັດໂກອີກເທື່ອໜຶ່ງເນາະ. ຂອງພັດໂກ ແນວທາງການເຮັດວຽກ. ແມ່ນໆ ແນວທາງຂອງອາຈານເລີຍ ດຽວນຳພາຂອງ ເຂົ້າມາແລ້ວເດີນແບບໃດແບບໃດ. ແມ່ນ. ກໍຄືງ່າຍໆເນາະ ສຳລັບຄົນທີ່ ຄົນໃໝ່ເນາະ ເອົາຄົນໃໝ່ຊະ. ເອົາຄົນໃໝ່ເດີ. ເອົາຄົນໃໝ່ທີ່ຕັດສິນໃຈ ເພື່ອວ່າມີຜູ້ໃໝ່ເຂົ້າມາ ຫຼືມາເຫັນແລ້ວ. ແມ່ນ ເອົາຈັ່ງຊີ້ ເອົາສຳລັບນັກຮຽນໃໝ່ທີ່ມາຮຽນມື້ນີ້ຊະ. ໂອເຄ ຖ້າເພິ່ນເຂົ້າມາເບິ່ງຄລິບນີ້ເນາະ ຄືແນວທາງຂອງບໍລິສັດພັດໂກເຮົາບອກເລີຍວ່າຊັດເຈນແນ່ນອນ. ມີງານ ມີເງິນ ມີທ່ຽວ ຄືໃນຂະບວນການທີ່ເຮັດຄູ່ມື້ເນາະ ເຮັດຕາມນະໂຍບາຍຂອງບໍລິສັດເລີຍ. ຕ້ອງມີງານກ່ອນ ແມ່ນ ເປັນໂຈດເລີຍ ເປັນໂຈດເລີຍ ເປັນໂຈດ ໃຫ້ຕ້ອງເຂົ້າໃຈເລີຍວ່າເປັນໂຈດເລີຍຂອງທຸລະກິດທີ່ຕ້ອງເດີນ. ທຸກບໍລິສັດນີ້ ຖ້າອອກຈາກໃນນະໂຍບາຍໂຕນີ້ນະ ກໍຄືໄປບໍ່ລອດ. ຫ້າມອອກຈາກ ໄປບໍ່ລອດເລີຍ ອອກຈາກລ່າງເນາະ. ແມ່ນ ໜຶ່ງຕ້ອງມີງານ ມີເງິນ ມີທ່ຽວ ທຸກຢ່າງມັນຢູ່ໃນລະບົບເບິດເລີຍນະ. ຖ້າເອົາລະບົບນີ້ໄປໃຊ້ ຄືວ່າເກືອດເລີຍ ສາມາດເຮັດໄດ້ ຕໍ່ໄປໄດ້ເລີຍ. ເລື່ອງໜຶ່ງນີ້ເນາະ ທຸກຄົນທີ່ເຂົ້າມາເນາະ ທີ່ນັກຮຽນ ເອົາສະເພາະນັກຮຽນຊະເນາະ ຄົນອື່ນແລ້ວແຕ່ ມາບໍ່ມາກໍຊ່າງ ກໍບໍ່ກ່ຽວກັບເຮົາ. ເອົາຊະ ເອົາຄົນທີ່ມາຮຽນນຳເຮົາ ເອົາໃຫ້ຊະ ກໍຄືເຂົ້າມາເນາະ ທຸກຄົນມາຮຽນ ເລີ່ມຈາກ BTC ເນາະ ວັນເສົາເນາະ ວັນເສົາ ແມ່ນ ທີ່ລົງແພກັນ. ໃຫ້ຄົນກຽມໃຈເລີຍ ຫຼັງຈາກຈົບຈາກນັ້ນແລ້ວ ກໍຄືມາວາງແຜນຮ່ວມກັນ ຂຶ້ນແບນເນີເລີຍ. ຂຶ້ນແບນເນີ ເພາະວ່າເຮົາຊິໄດ້ປະສານງານທຸກບ້ານເລີຍ. ໂຕແບນເນີນີ້ສະແດງວ່າເປັນຕາຕະລາງງານແມ່ນບໍ່? ແມ່ນ ຕາຕະລາງວຽກງານເລີຍ ຂຶ້ນຕາຕະລາງວຽກຂອງເຈົ້າຂອງເລີຍ. ເພາະວ່າຫຍັງ ຄືຄະນະອາຈານທຸກຄົນທີ່ເຂົ້າມາ ຄະນະກຳມະການບໍ ເຂົາພ້ອມທີ່ຈະຊ່ວຍທຸກທ່ານແນ່ນອນເລີຍ ສຳລັບທ່ານໃດທີ່ເຂົ້າມາຕັດສິນໃຈຮຽນຮູ້. ເພາະວ່າຖ້າບໍ່ຕັດສິນໃຈມາ ເຮົາຊິຊ່ວຍຈັ່ງໃດ? ຖືກແລ້ວ. ແມ່ນ ເນາະ ຢາກບໍ່ຢາກຮູ້ແລ້ວວ່າສິນຄ້າມັນດີ ເຮົາໄດ້ໃຊ້ແມ່ນບໍ່? ແລ້ວລະບົບຕ່າງໆມັນມີໃຫ້ຢູ່ແລ້ວ ກໍຄືມາວາງແຜນຮ່ວມກັນເນາະ ໃຫ້ທຸກທ່ານມາຮຽນຮູ້ ລະບົບຫາເງິນ. ແມ່ນ ລະບົບໃນການຫາເງິນເລີຍເນາະ ບໍ່ແມ່ນລະບົບໃນການແບບວ່າຕ້ອງໄປໄລ່ລ່າສະມາຊິກ ເຮົາບໍ່ແມ່ນ ເອົາລະບົບຕົວທ່ານເອງມາຮຽນກ່ອນ. ມາຮຽນກ່ອນເປັນຂັ້ນ ເປັນບັນໄດທຳອິດເລີຍ. ເຮົາຕັດສິນໃຈມາຮຽນຮູ້ໃນລະບົບຕ່າງໆ ກໍຄືທາງເຮົານີ້ຊິວາງແຜນ ແລ້ວກໍຊ່ວຍທຸກທ່ານເອງ ໃນການເປີດຕະຫຼາດບໍ ໃນລູກຄ້າບໍ ຄືນີ້ຄືບໍລິສັດ ເອົາງ່າຍຊະ ຊິນຳພາທຸກທ່ານເຮັດ. ຂໍພຽງແຕ່ທ່ານຕັດສິນໃຈມາແລ້ວ ເຫັນຕາຕະລາງວຽກຮ່ວມກັນ ມີປະຕິສຳພັນແມ່ນບໍ່ ກິດຈະກຳຕ່າງໆ ກໍມາຮ່ວມໝົດເລີຍ. ຖ້າເດີນແບບນີ້ ທ່ານຈະສຳເລັດໃນທຸລະກິດ. ເພາະວ່າມັນ ແມ່ນ ຂອບເຂດໄວ້ແລ້ວວ່າ ແມ່ນ ມັນມີແນວທາງ ມີນະໂຍບາຍ ເຮົາຈະເດີນຕາມນະໂຍບາຍຂອງບໍລິສັດເທົ່ານັ້ນ. ເພາະສະນັ້ນ ຄົນໃດທີ່ບໍ່ເດີນຕາມນະໂຍບາຍຂອງບໍລິສັດ ທ່ານກໍບໍ່ຕ່າງຫຍັງກັບເປັນບໍລິສັດອື່ນດອກ. ແມ່ນ ເພາະວ່າ ຖືກແລ້ວ. ຖ້າບໍ່ເດີນຕາມນະໂຍບາຍຈິງໆ ມັນກໍບໍ່ເກີດແນ່ນອນອາຈານ. ແມ່ນ ບໍ່ເກີດ ເພາະວ່າ ແມ່ນ ເພາະວ່ານະໂຍບາຍ ຄຳວ່ານະໂຍບາຍທີ່ຈິງເພິ່ນຂຽນມາແລ້ວ ມັນບໍ່ແມ່ນຜູ້ໃດຜູ້ໜຶ່ງຂຽນເນາະ. ແມ່ນ. ມັນໜຶ່ງປະທານເນາະ ປະທານຂຽນ ຄືເອີ້ນວ່າມັນສະໝອງໜຶ່ງທີ່ເພິ່ນຂຽນມາ ຖ້າວ່າອອກຈາກແນວທາງປັບ ສະແດງວ່າມັນກໍບໍ່ແມ່ນບໍລິສັດແລ້ວ. ແມ່ນ. ຄັນບໍ່ແມ່ນບໍລິສັດແລ້ວ ເຮົາຊິເອົາຕົວໃດຢັ້ງຢືນວ່າຊິມີການເຕີບໂຕບໍ່? ແມ່ນ. ສະນັ້ນວ່າມັນຕ້ອງຢູ່ໃນຂອບຂອງເພິ່ນ ເພາະວ່າຈະໄປໜຶ່ງ ສອງ ສາມ ຖືກຕາມແລ້ວປັບ ສະແດງວ່າໂອເຄ ທ່ານເຕີບໂຕຕາມຫັ້ນໄປ. ແມ່ນ. ຄືອາຈານເວົ້າເມື່ອກີ້ແຫຼະເນາະ ຕ້ອງມີການວາງແຜນ ວາງແຜນກໍຕ້ອງມີປະຕິສຳພັນ. ແມ່ນ. ວາງແຜນນະເປັນທີ່ໄປຢູ່ປາຢູ່ເຮືອນຊື່ໆ ແລ້ວກໍວາງແຜນແດ່ເດີ ຊິຕົວໃດຊິມາຕົວຢັ້ງຢືນ. ບໍ່ໃຊ່ຊິວ່າແຕ່ບໍ່ເຮັດງານໃນບໍລິສັດດອກ ເຮັດນາກໍເຈັງພຸ້ນ. ຄືກັນ. ມີແຕ່ແຜນບໍ່ລົງໄປເຮັດ. ເຮັດສວນກໍເຈັງເລີຍ. ແບບວ່າ ໂອ້ ມື້ອື່ນຊິໄປ ໄປເສຍຫຍ້າ. ໄປເສຍຫຍ້າ ເພາະວ່າ ບໍ່ໄປຊະ ບໍ່ໄດ້ເສຍ ແມ່ນບໍ່? ຊິລົງໄຮ່ນາກັນ ຝົນຕົກ ໂອ້ຍ ຝົນຕົກ ຂໍນອນກ່ອນ ສຸດທ້າຍບໍ່ໄດ້ເຮັດ. ແດດອອກວ່າແດດຮ້ອນ. ແດດອອກແດດຮ້ອນບໍ່ໄປດອກ. ໂອ້ຍ ເບິດປີ. ມີແຜນແລ້ວຕ້ອງລົງມືເຮັດຮ່ວມກັນ. ກໍຄືໃນຄະນະຂອງຄະນະອາຈານ ຄະນະບໍລິຫານ ເຂົາພ້ອມທີ່ຈະນຳພາທຸກທ່ານສູ່ຄວາມສຳເລັດຢູ່ແລ້ວ. ທ່ານອາດຈະໄປນັດຄົນບໍ່ ແມ່ນບໍ່? ນັດລູກຄ້າບໍ່ທີ່ສົນໃຈເລື່ອງປຸ໋ຍ ຄືເຂົາພ້ອມລົງຢູ່ແລ້ວ ພ້ອມປັ້ນພ້ອມສ້າງຢູ່ແລ້ວນະ. ຍິ່ງເຂົ້າມາຮຽນຈັ່ງຊີ້ເນາະ ຍິ່ງເຂົ້າມາຮຽນ ເຂົ້າມາເຂົ້າໃຈ. ແຕ່ຖ້າວ່າຕາມແນວທາງຂອງຂ້າພະເຈົ້າເອງເນາະ ທີ່ວາງແຜນແລ້ວກໍຂຽນເປັນໂຄງການຂຶ້ນມາໃນການຊ່ວຍເຫຼືອທີມງານ ຖືແບບວ່າເປັນແຜນສ່ວນຕົວໃນການເຮັດຢູ່ແລ້ວນະ. ກໍຄືໜຶ່ງນີ້ ທ່ານຂຶ້ນເປັນໜຶ່ງຮ່ວມກັນເນາະ. ກໍຄືຕົວຂ້າພະເຈົ້າເອງລົງທຸກພື້ນທີ່ຢູ່ແລ້ວແຫຼະ ທີ່ວາງແຜນຮ່ວມຫັ້ນນະ ທ່ານຈະໄດ້ທັງເງິນ ແລ້ວກະຄວາມກ້າວໜ້າ ແຕ່ທ່ານຕ້ອງຮຽນໄດ້ລະ ຄວາມກ້າວໜ້າ ແລ້ວກະທຸກຢ່າງທີ່ໃນບໍລິສັດໄດ້ ທ່ານຈະໄດ້ທຸກຢ່າງ. ແບບວ່າວິທີການທຸລະກິດເນາະ. ແມ່ນ ວິທີການເນາະ ນຳໃນການເຄື່ອນທຸລະກິດ ສາມາດເບິ່ງໄດ້ຕາມແນວໄດ້ເລີຍແມ່ນບໍ່? ເພາະວ່າມີ ຄືອາຈານມີໂມເດວຂອງອາຈານເດ້ທີ່ຈະ ແມ່ນ ມີໂມເດວໃນການຂັບເຄື່ອນຢູ່ແລ້ວ ເພາະວ່າລະບົບບໍລິສັດມັນດີຢູ່ແລ້ວແຫຼະ. ເອົາຈິງໆຫັ້ນນະເນາະ ລະບົບ ຄັນວ່າຊິຄິດເຮັດແບບທຸລະກິດດີໆນະ ມັນກໍບໍ່ໄດ້ຍາກເນາະ ຂໍພຽງແຕ່ທ່ານຕັດສິນໃຈເທົ່ານັ້ນເນາະ. ກໍຄືລະບົບຂອງເຮົານີ້ມັນຮັດກຸມມາຢູ່ແລ້ວເນາະ ບໍ່ວ່າແຕ່ທ່ານມີສວນຢູ່ແລ້ວເນາະ ທ່ານກໍຊື້ມາໄປໃຊ້ໄປເນາະ. ຫຼັງຈາກນັ້ນທ່ານກໍຍັງເຮັດໄດ້ ກໍຄືຊື້ໄປແລ້ວ ໄດ້ໃຊ້ແລ້ວ ສວນທ່ານງາມແລ້ວ. ວິທີການເຮັດງ່າຍໆ ກໍຄືຖ່າຍວິດີໂອລົງທີ່ໃຫ້ເຂົາເຫັນ. ຈາກວັນແລກທີ່ວ່າເຮົາໃຊ້ມັນເປັນຈັ່ງຊີ້ເນາະ ແລ້ວເຮົາໃຊ້ຂຶ້ນມາໄດ້ເດືອນໜຶ່ງ ໄລຍະເວລາເທົ່ານີ້ມັນມີການເຕີບໂຕສ່ຳນີ້ສ່ຳນີ້ເນາະ ຈົນຮອດມັນເປັນເມັດອອກມາ ຜົນຕອບແທນມັນໄດ້ສ່ຳນີ້ສ່ຳນີ້ ດື່ນຈາກເກົ່າແຕ່ປີກ່ອນທີ່ເຮົາບໍ່ໄດ້ໃຊ້ ມັນດື່ນກັນແນວໃດ ແນ່ ມັນເປັນຕົວບອກກັນເດ້. ແລ້ວກໍປີຕໍ່ໄປ ທ່ານກໍສາມາດຫາລູກຄ້າທີ່ວ່າເປັນພີ່ນ້ອງຂອງເຮົາເອງກໍໄດ້ ທີ່ວ່າເພິ່ນໃຊ້ໄປແລ້ວ. ຫຼັງຈາກນັ້ນເຮົາກໍຕໍ່ຍອດ ຕໍ່ຍອດໄປເລື້ອຍ. ບັດນີ້ກັບມາບໍລິສັດນະ ຖ້າວ່າທ່ານຢາກຮຽນ ທ່ານຢາກຮຽນ ທ່ານກໍສາມາດເຂົ້າມາຮຽນໄດ້. ມີລະບົບ ມີລະບົບຮອງຮັບໃຫ້ເນາະ ແລ້ວກໍມາ ມາກໍມີທັງອາຈານເພິ່ນໄດ້ສອນໃຫ້ອີກ ຕາມລະບົບພາເຮັດຮຽນ ຫົກວົງກົມທີ່ວ່າເພິ່ນເຮັດໃຫ້ ຖ້າຄະນະກຳມະການກໍບໍ່ຕ້ອງງົງອີກເນາະ. ແລ້ວກໍຜູ້ມາ P125 ຜູ້ນຳ P125 ກໍບໍ່ຕ້ອງງົງອີກ. ທ່ານພຽງແຕ່ເຮັດສອງຢ່າງເທົ່ານັ້ນ ເປີດເພິ່ນກໍເປີດໃຫ້ແລ້ວ ຈະມີແຕ່ຕາມຊື່ໆ ຕາມແລ້ວກໍຈະນຳພາເຂົາເຂົ້າມາສູ່ລະບົບ ເຂົ້າມາສູ່ລະບົບແລ້ວ ໃຫ້ເຂົາເປັນຄືເຮົາເປັນ. ງ່າຍໆໜຶ່ງ ຖ້າຄົນທີ່ເຮັດໄດ້ ຖ້າຄົນທີ່ເຮັດ ກໍຄືເປັນທິດທາງເນາະ ແມ່ນ ເປັນທິດທາງ ກໍມີເອີ້ນວ່າແຊກຊ້ອນຄວາມຮູ້ເຂົ້າໄປ ທິດທາງ ວາງແຜນຮ່ວມກັນ ເພາະວ່າເປົ້າໝາຍເຮົານີ້ຈະນຳພາຄົນໄປທ່ຽວນີ້ສີ່ຫ້າລົດບັສນີ້ ລົດບັສ ຫົກໄດ້ເຫລອ ເອົາຫົກໄດ້ຕິ ເອົາຫົກເລີຍ ໄດ້ ໄດ້ຈ້ະ ແຕ່ຫົກໜ້າຈະໄດ້ ໄດ້ ໄດ້ຈ້ະ ໄດ້ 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 ໜຶ່ງນີ້ກໍມີ ທີມຕອນນີ້ ແຕ່ທີມເກົ້າໄກນີ້ກໍເປົ້າໝາຍໄດ້ຍິນບອກວ່າຄັນໜຶ່ງເດ້ ຄັນໜຶ່ງ ບັສໜຶ່ງເດ້ ຖືວ່າເປັນ ເອີ້ນວ່າ ຄາດວ່າເນາະ ເປົ້າໝາຍທີ່ວ່າຊັດເຈນນີ້ແຫຼະ ເຮົາເວົ້ານີ້ເນາະ ຄາດວ່າ ຄັນວ່າເຮົາໄດ້ຫົກນີ້ກໍຖືວ່າກະໂດດຂັ້ນ ກະໂດດຂັ້ນເດ້ ເພາະວ່າຊິເອົາຫ້າ ເພາະວ່າຊິເອົາຫ້າ ໄດ້ຫົກກະໂດດຂັ້ນເດ້ຈ້ະ. ມັນມາຮອດຈຸດນີ້ແລ້ວ ມັນກໍຊິເຖິງບັນລຸເປົ້າໄດ້ແລ້ວເນາະ ໄດ້ ໄດ້ ແມ່ນ ມັນແຕກຕ່າງກັບ ແຕ່ລະຄົນນີ້ ໃຜກໍເອົາໃຈໃສ່ໂຕນີ້ຢູ່ເດ້ ຊິໄປແຂ່ງກັນ ຄັນຊິເວົ້າວ່າເຮັດວຽກແຂ່ງກັນກໍວ່າແມ່ນ ແຕ່ເຮົາກໍບໍ່ໄດ້ຫວັງວ່າຊິແຂ່ງກັບໃຜດອກ ແມ່ນ ເຮົາກໍຊວນທີມເຮົາ ຜູ້ນີ້ກໍຊວນທີມຜູ້ນີ້ມາ ມັນໄດ້ ຄັນຜູ້ນີ້ວ່າໄດ້ 10 ຄົນ ຜູ້ນີ້ກໍຢາກໄດ້ 10 ຈັ່ງຊີ້ນະ. ເວົ້າງ່າຍໆຊະເນາະ ໂຕນີ້ມັນຄືຜົນປະໂຫຍດຂອງເຮົາເອງ. ແມ່ນ ຄືໄປວັນໜຶ່ງນີ້ແຫຼະ ໃນໃຈແມ່ວ່າ ອຸ້ຍ ໄດ້ 10 ຄົນໄປແລ້ວ ແມ່ຍັງດີໃຈ ພາດເທົ່າໃດ 13 ນະ ແມ່ນບໍ່ 13 ຈະວ່າເທົ່າໃດ ຄົນລະ 2 ຕັນຕໍ່ທີ່ນັ່ງໜຶ່ງ 26 ໂຕນໄປແບບບໍ່ຮູ້ສຶກ. ມາຕອນນີ້ນີ້ຜ່ານມາແລ້ວກໍບໍ່ທັນຫຼາຍເນາະ ທີມແມ່ ເພາະວ່າເພິ່ນຊື້ເທື່ອໜຶ່ງສອງໂຕນ ສາມໂຕນເນາະ ກໍເຮົາກໍໄດ້ຫົກຄົນ. ແຕ່ມັນກໍຖືວ່າໂອເຄແລ້ວຕອນນັ້ນ ເຮົາກໍໄດ້ຫົກຄົນ ຜ່ານໄປແລ້ວຫັ້ນນະ. ກໍຖືວ່າ ໄດ້ຫົກຄົນ ດີແລ້ວເນາະ ກໍໃນໃຈນີ້ກໍຊິໄດ້ໃຫ້ ເປັນຂໍ້ມູນ ບໍ່ຮອດ 20 ກໍຊິຍັງຈັກໜ້ອຍ ເປັນຂໍ້ມູນທີ່ຊັດເຈນຫັ້ນແຫຼະວ່າແລ້ວເນາະ ທີ່ວ່າຫຼາຍທ່ານເນາະ ກໍອາຈານເພິ່ນກໍໄດ້ໃຫ້ຂໍ້ມູນວ່າຊະ ເລື່ອງການເຮັດທຸລະກິດທີ່ວ່າເລີ່ມຕົ້ນແນວໃດຈັ່ງໃດເນາະ. ສະນັ້ນວ່າຈຸດກຳເນີດເນາະ ຈຸດກຳເນີດຂອງດ້ານທຸລະກິດທີ່ຢູ່ໃນພັດໂກລາວ ຄືວ່າຫຸ້ນສ່ວນຕ່າງໆເນາະ ອາດຊິເປັນຄົນທີ່ບໍ່ມີ ເອີ້ນວ່າເລື່ອງແຮງດ້ານຊັບສິນເນາະ. ແມ່ນ ເຮົາກໍສູ້ ແຕ່ວ່າໃນທ່າແຮງໂຕນີ້ ເຮົາກໍສາມາດ ຄືທາງອາຈານສັນຕິເພິ່ນເວົ້າເນາະ ອາດຊິບໍ່ມີເງິນມີຄຳ ແຕ່ວ່າມີການປະຕິສຳພັນ ຄືການວາງແຜນເນາະ. ການວາງແຜນນີ້ໄດ້ ການວາງແຜນນີ້ແຫຼະ ອັນນີ້ບໍ່ແມ່ນວ່າໄດ້ໂດຍຕົນເຮົາດອກ. ສະຫຼຸບໄດ້ເນາະ ໃນສອງທ່ານທີ່ເພິ່ນຖືກເຊີນມາເນາະ ທາງອາຈານເພິ່ນເນາະ ກໍຖືວ່າສະຫຼຸບໄດ້ໃນທີ່ເຮົາເຫັນເນາະ ໃນການສື່ສານເພິ່ນໃນມື້ນີ້ນີ້ເນາະ ວ່າການເຂົ້າມາຂອງພັດໂກ ຈຸດກຳເນີດຂອງທຸລະກິດແນວໃດເນາະ ມາດ້ວຍແນວໃດ ກໍຄືມາດ້ວຍນະໂຍບາຍຂອງບໍລິສັດທີ່ມີເນາະ ແມ່ນ ກໍຄືການຂັບເຄື່ອນເນາະ ຂັບເຄື່ອນຢ່າງໜຶ່ງມາໄດ້ທ່ຽວກ່ອນເບື້ອງຕົ້ນເນາະ ແມ່ນ ເອີ້ນວ່າເປີດພູມ ເປີດວິໄສທັດກ່ອນ ໃຫ້ເຂົາເຫັນ ໃຫ້ສຳຜັດໄດ້ກ່ອນເນາະ ຄືທາງອາຈານແຕນເພິ່ນເວົ້າເນາະວ່າ ໂຕນີ້ຕ້ອງໄດ້ສຳຜັດກ່ອນວ່າໄດ້ຈິງບໍ່ ໄດ້ຈິງ ໄດ້ໄປທ່ຽວບໍ່ ໄດ້ຈິງ ໄດ້ໄປທ່ຽວຈິງຈັ່ງຊີ້ເນາະ. ສະນັ້ນວ່າການສຳຜັດໂຕນີ້ຄືເປັນບໍ່ເກີດຂອງທຸລະກິດຈິງໆ ຢູ່ພັດໂກເນາະ. ສະນັ້ນວ່າໃນລະບົບຂອງພັດໂກນີ້ເນາະ ເພິ່ນຈຶ່ງໄດ້ຂຽນໂຄງສ້າງອອກມາຫົກວົງກົມເນາະ ຫົກວົງກົມນີ້ເປັນຕົວຂັບເຄື່ອນໂດຍຕົງເນາະ ຂັບເຄື່ອນໂດຍຕົງ ຊຶ່ງແຕກຕ່າງກັບບໍລິສັດອື່ນທີ່ຂ້າພະເຈົ້າສະຫຼຸບໄດ້ເນາະ. ແຕກຕ່າງກັນໄດ້ຄື ຂັ້ນຕອນໃນການເຄື່ອນເນາະ ທີ່ທາງອາຈານສັນຕິເພິ່ນໄດ້ໂອ້ລົມມາເນາະ ເພື່ອສື່ສານ ເບື້ອງຕົ້ນກໍຄືການເປີດເນາະ ເປີດແນວໃດກໍຄືການລົງພາກສ່ວນຂອງ S1 ເນາະ ແມ່ນ ກໍຄືຂຶ້ນດາກຂຶ້ນແຜນເນາະ ຂຶ້ນດາກຂຶ້ນແຜນ ແມ່ນ ວິທີການຕ່າງໆເກີດຂຶ້ນ ຄືວ່າເປັນແບນເນີ ຫຼືວ່າເປັນຕາຕະລາງງານ ຄືທາງອາຈານເພິ່ນເວົ້າເນາະ. ຈາກນັ້ນຈະຄ່ອຍໃຫ້ສະມາຊິກເນາະ ມີປະຕິສຳພັນ ໂດຍທີ່ວ່າບໍ່ຕ້ອງມີເງິນມີຄຳແມ່ນບໍ່? ມີຄວາມປະຕິສຳພັນຕ່າງໆ ກໍຄືໃຫ້ມາຮ່ວມໃນກິດຈະກຳນັ້ນໆ ແລ້ວລົງວຽກຕາມແຜນງານຕາມປົກກະຕິ. ຫຼັງຈາກນັ້ນກໍທາງຄະນະອາຈານເນາະ ອາຈານເນາະ ຄະນະອາຈານລົງໄປຊ່ອຍບໍ່ຕ່າງໆ ໄປບັນຍາຍໃຫ້ ໄປໃຫ້ຄວາມຮູ້ຕ່າງໆເກີດຂຶ້ນ ມີຍອດເກີດຂຶ້ນເນາະ. ຫຼັງຈາກນັ້ນຈຶ່ງຄ່ອຍເຂົ້າມາສູ່ລະບົບໂຮງຮຽນເນາະ. ລະບົບໂຮງຮຽນກໍຄຽງຄູ່ຄືອາຈານເວົ້າອີກເມື່ອກີ້ເນາະ ຄຽງຄູ່ຕົວໃດ ມາຮຽນນຳ ແລະ ລົງຕາມນຳ ອັນນີ້ ແມ່ນ ລົງຕາມນີ້ຄືເປັນບໍ່ເກີດຂອງທຸລະກິດໂດຍຈິງນີ້ເນາະ. ບໍ່ເກີດຈັ່ງໃດກໍຄືເຂົາສາມາດມາຮຽນ ມາຈັບໄມໄດ້ ມາເວົ້າໄດ້ ມາສື່ສານໄດ້ ແລ້ວເຂົາໄປສາມາດໄປເວົ້າຂາຍປຸ໋ຍນ້ຳໄດ້ ປຸ໋ຍເມັດໄດ້ ສຸຂະພາບໄດ້ຕ່າງໆ ໄດ້ເບິດ ເພາະວ່າມັນມີຄວາມຮູ້ເດ້ ຈາກອາຈານເພິ່ນສອນໃຫ້ເນາະ ຄື S2 ເນາະ ແລ້ວຈະຄ່ອຍໄຕ່ເຕົ້າມາໄປສູ່ການເອົາບຸກຄົນນັ້ນເປັນທຸລະກິດໂດຍຕົງ ແລ້ວເອົາມາຮຽນຮູ້ເນາະ ມາຮຽນຮູ້ ມາປັ້ນ ເອີ້ນມາປັ້ນເນາະ. ເຊິ່ງເອົາປັ້ນມີໃຜແດ່ ກໍມີທັງຄະນະອາຈານເນາະ ມີທັງປະທານ ຂອງບໍລິສັດ ຖືວ່າມັນຊັດເຈນຢູ່ແລ້ວເນາະ. ໃນຊຸມນີ້ນີ້ກໍຄືມັນຈະເກີດຂຶ້ນໄດ້ແນວໃດ ກໍຕ້ອງວ່າມັນມີລະບົບທີ່ຊັດເຈນຂອງພາສະກູລາ ແມ່ນ ເນາະ ລະບົບທີ່ຊັດເຈນ. ຊັ້ນວ່າເພິ່ນມີຂຽນຂອບໄວ້ເນາະ ໃນລະບົບຕົວນີ້ມັນມີຈັກຂອດ? ຊັ້ນມັນມີຢູ່ສາມຂອດໃຫຍ່ເນາະ. ແມ່ນ. ສາມຂອດໃຫຍ່ທີ່ຂ້າພະເຈົ້າສະຫຼຸບຄ່າວໆໄດ້ ນີ້ທາງອາຈານເວົ້າເນາະ ມີທັງໄປໄທເນາະ ໄປໄທ ໄປໄທເປັນຫຍັງ ເບີພີຈີບໍ່ ເພິ່ນເວົ້າເນາະ. ແມ່ນ. ເບີພີຈີນີ້ເປັນຂອດໜຶ່ງເນາະ ຂອດໜຶ່ງ ຂອດທີ່ສຳຄັນເລີຍແຫຼະ ຄວາມຄິດນະ ເອົາຄົນເກົ່າຄົນໃໝ່ໄປ ແລ້ວກໍມີປະຕິສຳພັນຄວາມຮູ້ສຶກເກີດຂຶ້ນ ຢາກເປັນທຸລະກິດຈິງໆ ກັບມາແລ້ວມາຄ່ອຍສະໝັກຮຽນເປັນປະຖົມນິເທດເນາະ. ແມ່ນ. ຊຶ່ງວ່າຄື 2 ວັນທີ່ເຮົາເຫັນກັນເນາະ. 2 ວັນ. ຄືປະຖົມນິເທດເພື່ອຫຍັງ? ມາລົງທະບຽນໃນການຈະຮຽນຕໍ່ເພື່ອເຮັດທຸລະກິດໄດ້ບັດນີ້ ໄປຕໍ່ຍອດທຸລະກິດຕົວນີ້ນີ້ເກີດຂຶ້ນ. ຫຼັງຈາກນັ້ນຈົບ BTC ຈັກທິດອາຈານ? 5 ອາທິດ. 5 ທິດເນາະ. ແມ່ນ. 5 ອາທິດນີ້ຈົບ BTC ຫຼັງຈາກນັ້ນແລ້ວເປັນ STP ແມ່ນບໍ່? ແມ່ນ. ອີກ 5 ອາທິດ ແຕ່ວ່າໃນ 5 ອາທິດບໍ່ແມ່ນວ່າຖ້ານັ່ງຮຽນຢ່າງດຽວເດ້ເນາະ ຕ້ອງມີປະຕິສຳພັນ ຄືທາງອາຈານສະຕີເພິ່ນເວົ້າແຫຼະ ປະຕິສຳພັນຫຍັງ? ຂຶ້ນຕາລາງງານ ລົງໄປພື້ນທີ່ ມີການຊື້ການຂາຍ ມີການ ເອີ້ນວ່າຝຶກໄປໃນຕົວ. ເອີ້ນວ່າຊ່ວງທີ່ຮຽນຈະມີລາຍໄດ້ເກີດຂຶ້ນນຳ. ຖືກແລ້ວ ມັນມີລາຍໄດ້ເກີດຂຶ້ນນຳແດ່ ແລ້ວກໍມີທຸລະກິດເກີດຂຶ້ນ ແລ້ວກໍມີການຂະຫຍາຍສາຍງານຂຶ້ນໄປເນາະ. ອັນນີ້ຄືເປັນລະບົບຂອງ PG ຈິງໆເນາະ. ຫຼັງຈາກນັ້ນຈະຄ່ອຍປັ້ນຊຸມດັ່ງກ່າວເນາະ ທີ່ມາຮຽນແລ້ວ ຈົນມາສູ່ຂັ້ນຕອນຄືກຳມະການ ຄືອາຈານທີ່ມານັ່ງຢູ່ນີ້ແຫຼະເນາະ. ກ່ອນເພິ່ນຊິມາຈຸດນີ້ໄດ້ ແມ່ນເພິ່ນມາຮຽນແລ້ວເນາະ ມາຮຽນແລ້ວຈັ່ງໄດ້ເສື້ອສູດງາມໆ ທີ່ເພິ່ນເວົ້າວ່າ ໂອ້ຍ ຄືງາມແທ້ເດ້ເສື້ອຕົວນັ້ນ. ເປັນນັກຮຽນ ເປັນນັກຮຽນໄດ້ຮຽນພ້ອມໄດ໋ນີ້ເນາະ. ອັນນີ້ກໍເປັນກຳມະການປ້າຍແດງເນາະ ກຳມະການປ້າຍແດງໄດ໋ນີ້ ທີ່ວ່າໃໝ່ໆເນາະ ທີ່ວ່າໄດ້ຜ່ານແລ້ວ ກໍເພິ່ນມີສາຍງານທີ່ວ່າຫຼາຍເນາະ ປັດຈຸບັນນີ້ຫຼາຍນະ ແລ້ວກໍຊິໜ້າຈະຕໍ່ຍອດໃນອະນາຄົດໄວໆນີ້ເນາະ ໃນການເອົາຄົນເຂົ້າມາສຶກສາຮຽນເພື່ອເຮັດທຸລະກິດເຕີມເນາະ. ອັນນີ້ເປັນເລື່ອງລາວຂອງຄະນະຂອງເຮົາເນາະ ມາ ເອີ້ນວ່າມາປຶກສາຫາລືກັນກໍວ່າແມ່ນເນາະ ມາຖອດຖອນນຳກັນວ່າເລື່ອງບົດຮຽນແນວໃດ ຄົນໃຊ້ຈັ່ງໃດ ວິທີການຈັ່ງໃດເນາະ. ໃນບົດຮຽນຊຸມນີ້ນີ້ເປັນຕົວບົ່ງບອກເຖິງເຮັດທຸລະກິດໃນອະນາຄົດແນ່ນອນເນາະ. ຜູ້ໃດທີ່ເຂົ້າມາເບິ່ງມາຊົມໃນຂອງຊ່ອງຂອງເຮົາເນາະ ໃນຊ່ອງຂອງເຮົາ ລາຍການຂອງເຮົານີ້ ຖ້າວ່າຕົວໃດມີຄວາມຮູ້ກໍສາມາດເຂົ້າມາແລ້ວກໍປະຍຸກໄປນຳໃຊ້ໃນຕົວຈິງເນາະ ໃນຕົວຈິງ ເພາະວ່າທຸກຄົນລ້ວນແລ້ວແຕ່ມີວຸດທິພາວະເບິດເນາະ. ຊັ້ນວ່າກ່ອນຈະເອົາໄປນຳໃຊ້ໄດ້ ຕ້ອງໄປກັ່ນຕອງແລ້ວວ່າມັນດີຫຼືບໍ່ດີເນາະ. ແມ່ນ. ຄັນມັນດີແລ້ວ ທ່ານກໍສາມາດເອົາໄປໃຊ້ໄດ້ເລີຍເນາະ ເພາະວ່າທຸກຄົນມັນຈະມີວຸດທິຂອງໃຜມັນເນາະ ຕົວນີ້ນີ້ເນາະ. ສະນັ້ນວ່າເປັນເລື່ອງລາວທີ່ດີໃນງານຂອງເຊື້ອເຊີນທາງອາຈານເພິ່ນມາອົບຮົມມື້ນີ້ເນາະ. ສະນັ້ນວ່າລາຍການຂອງເຮົາມັນກໍມີທຸກທິດເນາະ ທຸກທ່ານເນາະ. ທິດໜ້າບໍ່ຮູ້ວ່າຊິມີໃຜເນາະ ມາລາຍການຂອງເຮົາເນາະ ແຕ່ກໍຊິໄດ້ເຊີນແຕ່ລະອາຈານບໍ່ ຫຼືວ່າຜູ້ທີ່ ຄືວ່າຜູ້ປະກອບການກໍມີເນາະ ຫຼືວ່ານັກຮຽນເຮົາເນາະ ຄາດວ່າຊິມີໜ້າໃໝ່ໆຫຼາຍໆ ຫຼາຍແຮງ ເຂົ້າມາຮ່ວມກິດຈະກຳເຮົານີ້ແຫຼະເນາະ ເພື່ອມາແລກປ່ຽນນຳກັນເນາະ ແລກປ່ຽນນຳກັນເນາະ ແລ້ວກໍໃຫ້ທີມງານຂອງເຮົາເຂົ້າມາເບິ່ງ ແລ້ວກໍສາມາດຕໍ່ຍອດໄດ້ໃນດ້ານທຸລະກິດ ກໍເປັນໄປໄດ້ໃນອະນາຄົດເນາະ. ອັນນີ້ເປັນເລື່ອງລາວທີ່ດີເນາະ. ສຸດທ້າຍ ມີຫຍັງຝາກທາງທ່ານຜູ້ຊົມເພິ່ນບໍ່ ຫຼືຜູ້ເຂົ້າມາເນາະ ສາມາດຝາກເພິ່ນໄດ້. ເອົາ ແຕ່ລະທ່ານ. ສຸດທ້າຍນີ້ເນາະ ທາງທີມເພັດຈະເລີນຊັບນີ້ຂໍຝາກ ທີ່ວ່າເພິ່ນຜູ້ໃດຢາກເຂົ້າມາຮ່ວມໃນທຸລະກິດນີ້ເນາະ ເຂົ້າມາໄດ້ເດີ ໄມ່ວ່າຈະຊ່ອຍເຕັມທີ່ ທີ່ວ່າ ທີມເພັດໃດ ທີມເພັດຈະເລີນຊັບເນາະ ກະຈະປັກດັນເຕັມທີ່ເນາະ ໄປນຳກັນ ໄປເຖິງຝັ່ງນຳກັນແຫຼະ. ຜູ້ໃດທີ່ວ່າສົນໃຈຢາກເຂົ້າມາເນາະ ຕິດຕໍ່ຫາໄດ້ເດີ ເບີທາງໂທລະສັບ 0309574789 ໂທມາຕິດຕາມໄດ້ເນາະ ໂທມາຫາໄດ້. ຊື່ເຟສເດ? ຊື່ເຟສ ຊື່ຫຍັງ? ວາສະໜາ ໂພທິລາດ. ອໍ ຊື່ເຟສ ສາມາດເຂົ້າຕິດຕໍ່ຍັງເພິ່ນທາງນັ້ນໄດ້ເລີຍເນາະ ມີເຟສ ມີເບີໂທເນາະ ສາມາດຕິດຕໍ່ເພິ່ນທາງນັ້ນໄດ້ເລີຍເນາະ. ທາງອາຈານແຕນເນາະ. ກະຂ້າພະເຈົ້າກະຢາກຝາກເນາະ ຝາກ ຖ້າໃຜຢາກຈະເຂົ້າມາທຳທຸລະກິດເນາະ ກັບຂ້າພະເຈົ້າ ຂ້າພະເຈົ້າຈະຜັກດັນໃຫ້ເຖິງທີ່ສຸດ ແລ້ວກະຈະນຳພາເຮັດໃຫ້ເຖິງທີ່ສຸດວ່າຊັ້ນຊະ ຈະບໍ່ໃຫ້ເປັນຄືຄຳເວົ້າ ແຕ່ຈະພາເຮັດດ້ວຍຕົວຈິງ ແລ້ວກະຈະພາມາສຶກສາ. ແຕ່ວ່າຖ້າໃຜສົນໃຈກະຕິດຕໍ່ມາຫາຂ້າພະເຈົ້າໄດ້ເນາະ ເພັດກ້າວໄກ 02098392845 02098392845. ອັນນີ້ຄືຂໍຝາກເນາະ. ເຟສເດ ມີບໍ່? ເຟສຂອງຂ້າພະເຈົ້າຄື ແຕນ ແກ້ວອອນຕາ. ໂຕລາວ ໂຕໄທ ໂຕລາວ ພາສາລາວ ແຕນ ແກ້ວອອນຕາ ສາມາດທັກເຂົ້າມາຫາໄດ້ ເນາະ. ເພິ່ນຈະໃຫ້ມີຄຳປຶກສາ ຫຼືວ່າຢາກເຮັດທຸລະກິດຮ່ວມ ເພິ່ນກໍສາມາດເຂົ້າມາ ເອີ້ນວ່າທັກທາຍສະບາຍດີກັນ ແລ້ວກໍ ແມ່ນ ຖາມໄຖ່ເລື່ອງທຸລະກິດໄດ້ເນາະ. ທາງອາຈານວິວ. ສຳລັບຂ້າພະເຈົ້າເອງເນາະ ທ່ານໃດທີ່ວ່າສົນໃຈກ່ຽວແກ່ກັບລະບົບທຸລະກິດຂອງເຮົາເນາະ ກໍສາມາດເຂົ້າມາຫາຂ້າພະເຈົ້າເອງເນາະ ບໍ່ວ່າຊິເປັນຢູ່ສຳນັກງານ ຫຼືວ່າຢູ່ບ່ອນທີ່ເຮົາພັກກໍໄດ້ເນາະ ຫຼືວ່າຈະໂທຫາຂ້າພະເຈົ້າເອງກໍໄດ້ເນາະ ທີ່ເບີໂທ 02096734872 ເນາະ. ແລ້ວກະເຟສບຸກກໍຄື ບິວ NTS ພາສາອັງກິດ. ເປັນເຟສບຸກເນາະ. ມີເຟສບໍ່? ມີເຟສເລື່ອງທຸລະກິດ. ແລ້ວກໍມີເຟສເນາະ ມີເຟສຂາຍກາເຟຂອງເຮົາກໍຄື ໂຊກໄຊທະວີຊັບ. ໂຊກໄຊທະວີຊັບເນາະ. ແມ່ນ ຂາຍກາເຟບາຍເອັມ ແລ້ວກໍມີເຟສຂາຍປຸ໋ຍຂອງເຮົາເນາະ ກໍຄືຕົວແທນຈຳໜ່າຍປຸ໋ຍເກົ້າກະເສດ. ອາຈານນີ້ຂາຍເບິດຄູ່ແນວນີ້ເນາະ. ຂາຍທຸກຢ່າງເນາະ ບໍລິສັດເຮົາເຮັດທຸກຢ່າງ. ມີຫຼາຍຊ່ອງທາງໃຫ້ຕິດຕາມ. ຕັ້ງແລ້ວບໍ່ເຟສໂຕນີ້? ຍັງຊິຕັ້ງຢູ່. ເນາະ. ຕິດຕາມເບິດຄູ່ຢ່າງ. ຕັ້ງເປັນເນາະ ທັງເຮົາຕັ້ງບໍ່ເປັນນີ້ແຫຼະ ມີແຕ່ແຄປເອົາມາລົງ. ມັນເປັນຊ່ອງທາງເຮົາເນາະ ສາມາດເອົາເພຈທີ່ເຮົາລົງຫັ້ນ ເອົາໄປແຊໆກັນຕໍ່ໄດ້. ອັນນີ້ມີແຕ່ໄປແຄປເອົາມານີ້ແຫຼະ. ມັນຂາຍງ່າຍ. ນອກຈາກອັນນີ້ມີແຕ່ຊິໄປຫາແຄປມາ ແລ້ວກໍຊິສົ່ງຕໍ່ນີ້ແຫຼະ. ບໍ່ ອັນນີ້ເລີຍເນາະ ເນາະ ອະນາຄົດເຮົາຊິເປີດເພຈ. ໂອ້ ໂຕນີ້ລວມກັນ ໂຕນີ້ລວມກັນ. ເພື່ອຄົບເນາະ. ອັນນີ້ກໍເປັນ ຄືວ່າ ສາມາດເຂົ້າມາ ເອີ້ນວ່າທັກທາຍເນາະ ຫຼືວ່າຢາກປຶກສາເລື່ອງທຸລະກິດເນາະ ແຕ່ລະຝ່າຍເນາະ ເພິ່ນມີເບິດເນາະ ຊິເປັນຕົວສິນຄ້າສຸຂະພາບ ຫຼືວ່າເລື່ອງຕົວປຸ໋ຍນຳເພິ່ນກໍມີເນາະ. ແມ່ນ. ທາງອາຈານສັດທີເຮົາ. ຂອບໃຈນຳ ທ່ານໃດສົນໃຈເນາະ ຢາກຄ້າຂາຍ ຕິດຕໍ່ເລີຍ ສາມທ່ານນີ້ເນາະ ຕິດຕໍ່ເພິ່ນເລີຍ ຕາມເບີໂທ ຕາມທີ່ບອກເລີຍເນາະ. ຄ້າຂາຍເບິດທຸກຢ່າງ. ແມ່ນ ເພິ່ນຂາຍທຸກຢ່າງເລີຍເນາະ. ພຽງມີໃນບໍລິສັດ. ຄລິບນີ້ຢາກຝາກເນາະ ຝາກເຖິງນັກຮຽນເນາະ ທີ່ຈະມາຮຽນ BTC ເນາະ ໃຫ້ພ້ອມໃຈກັນເນາະ ກໍຄືຢາກໃຫ້ BTC ນີ້ເຮົາຈະລົງແພ້ເນາະ. ແມ່ນໆ. ລົງແພ້ ພ້ອມກັບພໍມື້ແລກນີ້ເຮົາຈະໄດ້ຟັງກ່ຽວກັບເລື່ອງປຸ໋ຍເກົ້າກະເສດນາໂນ ເພາະວ່າທາງໂຮງງານເພິ່ນມາເອງ ໃຫ້ກັບເປັນຄວາມຮູ້ ເປັນວິຊາການເນາະ. ໃຫ້ຕິດຕໍ່ເນາະ ທີມງານຂຶ້ນກັບເພຈໃດຕິດຕໍ່ເລີຍ ໃຫ້ມາຮຽນຮູ້ມາຟັງກ່ຽວກັບເລື່ອງປຸ໋ຍ ມາງານປາຕີ້ຕ່າງໆ ມາຮ່ວມງານນະ. ກໍມັນເປັນຄອດ BTC ເດີ ຝາກໃຫ້ນຳ ໃຫ້ທຸກຄົນເອົາໃຈໃສ່ ເພາະວ່າຫຼັງຈາກນັ້ນເຮົາຈະມາວາງແຜນກັນໃນການເດີນວຽກ ເດີນງານຕ່າງໆເນາະ. ທາງຂ້າພະເຈົ້າເອງກໍພ້ອມເນາະ ພ້ອມທີ່ຈະສະໜັບສະໜູນ ແລະກໍຊ່ວຍເຫຼືອທຸກທ່ານແນ່ນອນເນາະ ສຳລັບຄົນທີ່ຈິງຈັງ. ກໍສ່ຳນີ້ລະ ເນາະ. ບັດນີ້ກໍຄືທາງອາຈານເນາະ ທັງສີ່ທ່ານເພິ່ນເນາະ ເພິ່ນກໍຖືວ່າແລກປ່ຽນຄວາມຄິດຄວາມເຫັນກັນເນາະ ຖືວ່າຕົວໃດມີຄວາມຮູ້ທຸກທ່ານເຂົ້າມາເຫັນແລ້ວເນາະ ຫຼືວ່າຢາກເຂົ້າມາຮ່ວມທີມງານເພິ່ນເນາະ ກໍສາມາດທັກທາຍຕາມເບີທີ່ເພິ່ນເວົ້າເນາະ ມີເຟສ ມີລາຍ ມີເບີຕ່າງໆ ເພິ່ນກໍສົ່ງອອກມາແລ້ວເນາະ ມີແຕ່ວ່າເຮົາກໍສາມາດເຂົ້າໄປທັກທາຍເພິ່ນເນາະ ກໍຖອດຖອນບົດຮຽນນຳກັນໄດ້ເນາະ ຫຼືວ່າຢາກມາເຈີກັນຢູ່ທີ່ສຳນັກງານສາຂາກໍມີໄດ້ເນາະ ທີ່ແຜ່ນຊິບມໍ ຫຼັກ 2 ນີ້ເນາະ ບ້ານແກ້ວສຳພັນ ນະຄອນປາກເຊນີ້ເນາະ ເຖິງເປັນສຳນັກງານເຮົາເນາະ ເຖິງເປັນຫ້ອງສະຕູເຮົາເນາະ ແລ້ວກໍເປັນຊ່ອງຂອງເຮົາ ຢູ່ໃນຈຸດນີ້ແຫຼະທີ່ຈະຖ່າຍທຳເນາະ ສາມາດເຂົ້າມາປຶກສາຫາລືໄດ້ດ້ວຍຕົວຂອງທ່ານເອງກໍໄດ້ ມາເຫັນດ້ວຍຕົວເຮົາເອງກໍແຮ່ງເປັນການດີເນາະ ເພາະວ່າເຮົາກໍຊິມີຄຳປຶກສາ ຫຼືວ່າຄຳແນະນຳຕ່າງໆ ໃຫ້ທຸກທ່ານທີ່ເຫັນໃນດ້ານທຸລະກິດຈິງໆເນາະ ແລະທິດທາງຈິງໆ ນະໂຍບາຍຈິງໆເນາະ. ສຸດທ້າຍກໍສຳລັບຂ້າພະເຈົ້າເນາະ ໃນນາມຕາງໜ້າລາຍການເນາະ ໃນນາມຕາງໜ້າລາຍການ ກໍຢາກຝາກເນາະ ເລື່ອງລາວຕ່າງໆທີ່ໄດ້ຮັບຟັງມື້ນີ້ເນາະ ຜູ້ໃດທີ່ເຂົ້າມາຟັງມາຮັບຊົມແລ້ວເນາະ ຢາກໄປຕໍ່ຍອດເນາະ ຄືວ່າຢາກຕໍ່ຍອດທາງທຸລະກິດບໍ່ ຫຼືວ່າຢາກມາປຶກສາຫາລືຕ່າງໆ ກໍສາມາດມາຫາທາງຂ້າພະເຈົ້າໂດຍຕົງໄດ້ເຊັ່ນດຽວກັນເນາະ ບໍ່ວ່າແຕ່ທາງອາຈານເພິ່ນເນາະ ຂ້າພະເຈົ້າກໍຮັບເນາະ ຮັບຄືກັນເນາະ ແຕ່ວ່າເຂົ້າມາປຶກສາຫາລືໄດ້ຕາມປົກກະຕິຄືກັນເນາະ ທຸກເສົາອາທິດເນາະ ເພາະວ່າວັນການເນາະ ເຮົາກໍຈະບໍ່ໄດ້ສູ່ຢູ່ນັ່ງຢູ່ສຳນັກງານ ວ່າຊະ ສ່ວນໃຫຍ່ອອກວຽກເບິດທຸກທ່ານເນາະ. ກໍມີແຕ່ສຳລັບມື້ນີ້ເນາະ ລາຍການຂອງເຮົາກໍຖືວ່າມາທ້າຍແລ້ວເນາະ ກໍມີແຕ່ວ່າຂໍຂອບອົກຂອບໃຈເນາະ ທາງອາຈານທັງສີ່ທ່ານເນາະ ທີ່ຂ້າພະເຈົ້າໄດ້ເຊີນເພິ່ນມາມື້ນີ້ ເພື່ອໃຫ້ຄວາມຮູ້ຄວາມຄິດຄວາມເຫັນເນາະ ແລ້ວກໍຂ້າພະເຈົ້າໃນນາມຕາງໜ້າຂອງລາຍການເນາະ ກໍພ້ອມດ້ວຍທັງອາຈານສີ່ທ່ານເນາະ ຂໍກ່າວຄຳວ່າ ສະບາຍດີ.